ໄດ້ຊ່ອຍຈັດຫາອຸປະກອນການອອກອາກາດ ແລະກະໄດ້ຈັດຕຽມທຸກຢ່າງ ເພື່ອຂ້າພະເຈົ້າເອງຈະໄດ້ມີໂອກາດໄດ້ອອກມາໂອ້ລົມກັບພໍ່ແມ່ພີ່ນ້ອງຂອງພວກເຮົາ. ດັ່ງທີ່ຂ້າພະເຈົ້າເອງໄດ້ປະກາດໄປໃນເມື່ອກ່ອນນັ້ນແລ້ວ, ຂ້າພະເຈົ້າບໍ່ແມ່ນນັກການເມືອງ, ບໍ່ແມ່ນນັກວິຊາການ, ບໍ່ແມ່ນນັກເວົ້ານັກຈາ ຫຼືວ່າໂຄສົກ. ຂ້າພະເຈົ້າເປັນພຽງຕັ້ງແຕ່ປະຊາຊົນຄົນໜຶ່ງທີ່ໄດ້ຕົກຢູ່ໃນຄວາມລຳບາກຍາກລ້ຳ, ສູນເສຍໝົດທຸກສິ່ງທຸກຢ່າງ, ແມ້ແຕ່ຄອບຄົວ ແລະ ຊີວິດຂອງຄອບຄົວຂອງຂ້າພະເຈົ້າໄປ ແລະກະພີ່ນ້ອງກໍເຊັ່ນດຽວກັນກັບຂ້າພະເຈົ້າ ກໍໄດ້ສູນເສຍໝົດທຸກສິ່ງທຸກຢ່າງ. ພວກເຮົາເຫຼືອຕັ້ງແຕ່ຕົວລ່ອນຈ້ອນ ມາຢູ່ໃນປະເທດທີສາມນີ້ ກໍນັບຖືວ່າເປັນບຸນເປັນຄຸນທີ່ທາງປະເທດທີສາມເພິ່ນໄດ້ໃຫ້ໂອກາດແກ່ພວກເຮົາ ຄືໄດ້ມາຕັ້ງໂຕ ເພື່ອຈະມີວັນໜຶ່ງໃນຂ້າງໜ້າ ເພື່ອພວກເຮົາຈະໄດ້ຊ່ອຍເຫຼືອພໍ່ແມ່ພີ່ນ້ອງຂອງພວກເຮົາຢູ່ທີ່ທາງປະເທດລາວພຸ້ນ ໃຫ້ໄດ້ຫຼຸດ ໃຫ້ໄດ້ລອດ ໃຫ້ໄດ້ພົ້ນອອກຈາກການລ່າຫົວເມືອງຂຶ້ນ, ຈາກການເຂັ່ນຂ້າລ້າງເຜົ່າພັນ, ຈາກການດັບສູນຂອງພວກແກວແດງຄອມມູນິດ, ແກວຮາໂນ້ຍ, ແກວໂຮຈິມິນ ແລ້ວກະລາວແດງ ທີ່ກຳລັງກົດຂີ່ຂົ່ມເຫງ, ຂາຍຊາດ, ຂາຍບ້ານ, ຂາຍເມືອງ, ຂາຍທຸກສິ່ງທຸກຢ່າງ. ດັ່ງນັ້ນ ມື້ນີ້ຂ້າພະເຈົ້າຂໍຝາກເນື້ອຝາກຕົວ, ຂໍເປັນລູກເປັນຫຼານ, ຂໍເປັນອ້າຍເປັນນ້ອງ, ຂໍເປັນຄົນຂອງພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາ. ດັ່ງນັ້ນ ຂ້າພະເຈົ້າຈຶ່ງຢາກຈະມາໂອ້ລົມສົນທະນາກັນກັບພໍ່ແມ່ພີ່ນ້ອງຂອງພວກເຮົາ ເພື່ອວ່າພວກເຮົາເອງຈະໄດ້ປະເທດຊາດບ້ານເມືອງຂອງພວກເຮົາກັບຄືນມາ. ເພາະວ່າພີ່ນ້ອງຂອງພວກເຮົາ ຜູ້ທີ່ຕົກທຸກໄດ້ຍາກ, ຜູ້ທີ່ຖືກຄຸມຂັງ, ຜູ້ທີ່ຖືກບັງບຽດກຽດອານາສີ, ຜູ້ທີ່ສູນເສຍໝົດທຸກສິ່ງທຸກຢ່າງ. ດັ່ງນັ້ນ ມື້ນີ້ຜູ້ຂ້າຈຶ່ງຂໍຂອບພະເດດພະຄຸນມາຍັງບັນດາພໍ່ແມ່ພີ່ນ້ອງ ຜູ້ທີ່ໄດ້ສະໜັບສະໜູນໃຫ້ຂ້າພະເຈົ້າເອງໄດ້ອອກມາ ເພື່ອຈະໄດ້ນຳປະເດັນການຕ່າງໆ ທີ່ບ້ານເມືອງຂອງພວກເຮົາກຳລັງຕົກຢູ່ໃນພາວະສຸກເສີນ ແລະ ສູນເສຍພື້ນແຜ່ນດິນ ແລະ ສູນເສຍຍາດຕິພົງພັນຂອງພວກເຮົາ. ມື້ນີ້ຂ້າພະເຈົ້າເອງໄດ້ນຳເອົາຂ່າວຮ້ອນໆ ຊຶ່ງພໍ່ແມ່ພີ່ນ້ອງຂອງພວກເຮົາຫຼາຍຄົນກໍໄດ້ຮູ້ໄດ້ເຫັນແລ້ວ ແລະ ຫຼາຍຄົນກໍຍັງບໍ່ທັນໄດ້ຮູ້ເທື່ອ ກ່ຽວກັບເລື່ອງການທີ່ເພິ່ນເອງໄດ້ນຳເອົາລາຍຊື່ຂອງຜູ້ທີ່ຈະມາສືບທອດໃນການກິນບ້ານກິນເມືອງ, ໃນການເຂັ່ນຂ້າຮາວີພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາ, ດັ່ງທີ່ຂ້າພະເຈົ້າເອງຈະໄດ້ນຳເອົາລາຍຊື່ຂອງພວກທີ່ຈະຂຶ້ນມາໂກງຊາດ, ກິນຊາດ, ທຳລາຍຊາດ, ເຂັ່ນຂ້າພໍ່ແມ່ຂອງພວກເຮົາ ເໝືອນດັ່ງກັນກັບທີ່ພວກເຂົາເອງໄດ້ທຳມາເປັນເວລາ 40 ປີນັ້ນ. ໃນເວລານີ້ກໍມີອີກຄົນຈຳນວນ 13 ຄົນຂຶ້ນມາ, ເມື່ອກ່ອນມີພຽງຕັ້ງແຕ່ 11 ຄົນ, ດັ່ງທີ່ພໍ່ແມ່ພີ່ນ້ອງຂອງພວກເຮົາໄດ້ພາກັນຮູ້ກັນເວົ້າກັນວ່າ ພວກທໍລະລາດ 11 ໂຕ, ບັດນີ້ມັນເພີ່ມຕື່ມອີກມາອີກສອງຄົນ ຈຶ່ງເປັນ 13 ຄົນ. ດັ່ງນັ້ນ ຜູ້ຂ້າຈະອ່ານກ່ຽວກັບພວກຂຶ້ນມາໃໝ່ນີ້ ເພື່ອຈະໄດ້ໃຫ້ພີ່ນ້ອງຂອງພວກເຮົາໄດ້ຊາບວ່າມັນໃຜເປັນໃຜ. ເຖິງແມ່ນວ່າພວກເຂົາເອງຈະມີລາຍຊື່ຢູ່ໃນການແຕ່ງຕັ້ງກັນຂຶ້ນມາໃໝ່ນີ້ ແຕ່ກໍບໍ່ແນ່ນອນ ເພາະວ່າການປ່ຽນແປງຢູ່ໃນເວລານີ້ແມ່ນຄຳສັ່ງຈາກຮາໂນ້ຍ ໂດຍສະເພາະເຈາະຈົງ. ດັ່ງນັ້ນ ຜູ້ຂ້າຈະອ່ານຢູ່ໃນປະເດັນທີໜຶ່ງ ແມ່ນກ່ຽວກັບເລື່ອງເລຂາທິການພັກ ຫຼືວ່າພັກປະຊາຊົນປະຕິວັດລາວນັ້ນ ແມ່ນໄດ້ແກ່ທ່ານ ບຸນຍັງ ວໍລະຈິດ ແລະກະຮອງປະທານປະເທດ ຫຼືວ່າຮອງເລຂາທິການພັກນັ້ນ ໄດ້ແກ່ທ່ານ ດຣ. ຄຳພັນ ຄຳວິພາວັນ ອັນນີ້ເປັນຮອງປະທານປະເທດ. ຕໍ່ມາແມ່ນຢູ່ໃນຝ່າຍນິຕິບັນຍັດ ແມ່ນເປັນປະທານສະພາແຫ່ງຊາດ ໄດ້ແກ່ນາງ ປານີ ຍາທໍຕູ້ ເພິ່ນເປັນປະທານສະພາແຫ່ງຊາດ ແລະ ຕໍ່ລົງມານັ້ນກໍມີສີ່ຄົນທີ່ວ່າຮອງນາງ ປານີ ຍາທໍຕູ້ນັ້ນ ແມ່ນທ່ານພົນໂທ ແສງນວນ ໄຊຍະລາດ ເປັນຮອງປະທານສະພາແຫ່ງຊາດ, ຄົນທີສອງແມ່ນທ່ານ ສົມພັນແພງ ຄຳມີ ຮອງປະທານສະພາແຫ່ງຊາດ, ຄົນທີສາມແມ່ນ ດຣ. ບຸນປອນ ບຸດຕະນະວົງ ຮອງປະທານສະພາແຫ່ງຊາດ, ຄົນທີສີ່ແມ່ນນາງ ສີໃສ ລິດທິເດດ ບຸນສອນ ຮອງປະທານສະພາແຫ່ງຊາດ. ບັດນີ້ຢູ່ໃນພະແນກບໍລິຫານນັ້ນແມ່ນນາຍົກເນາະ, ນາຍົກຄົນໃໝ່ນີ້ກໍແມ່ນທ່ານ ທອງລຸນ ສີສຸລິດ ເປັນນາຍົກລັດຖະມົນຕີ. ຮອງຜູ້ທີ່ຕໍ່ມາແມ່ນ ດຣ. ບຸນທອງ ຈິດມະນີ ຮອງນາຍົກລັດຖະມົນຕີ. ຄົນຕໍ່ໄປແມ່ນທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ. ຜູ້ນີ້ເຮົາກໍຮູ້ແລ້ວວ່າເປັນລູກຊາຍຂອງທ້າວ ຄຳໄຕ ສີພັນດອນ ແລະ ຄົນສຸດທ້າຍແມ່ນທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ. ແລ້ວກະຢູ່ຝ່າຍພະແນກນິຕິ ຢູ່ທີ່ຝ່າຍພະແນກຕຸລາການ ກໍຫົວໜ້າສານປະຊາຊົນສູງສຸດ ຫຼືວ່າໄອຍະການສານປະຊາຊົນ ແມ່ນທ່ານ ຄຳພັນ ສິດທິຄຳພາ ປະທານສານສູງສຸດ ແລ້ວກະຮອງຄົນຕໍ່ມາກໍແມ່ນທ່ານ ຄຳສານ ສຸວົງ ຫົວໜ້າອົງການໄອຍະການປະຊາຊົນສູງສຸດ. ຢູ່ໃນ 13 ຄົນນີ້ແມ່ນຄະນະຈັດຕັ້ງທີ່ປະຊາຊົນລາວຂອງພວກເຮົາບໍ່ໄດ້ເລືອກເອົາຂຶ້ນມາ, ບໍ່ໄດ້ເຫັນດີເຫັນພ້ອມ, ແຕ່ມັນເປັນການສືບເຄືອຍາດຂອງຮາກໜ່ວຍທີ່ໄດ້ແຕ່ງຕັ້ງກັນຂຶ້ນມາ. ດັ່ງນັ້ນ, ເຖິງແມ່ນວ່າຈຳພວກຄົນທີ່ວ່າຢູ່ໃນລາຍການນີ້, ຂ້າພະເຈົ້າກໍຍັງບໍ່ມີຄວາມໝັ້ນໃຈວ່າຍັງມີຊີວິດຢູ່ບໍ່ ຫຼືວ່າເອົາພຽງຊື່ນັ້ນມາຫຼອກຫຼອນພໍ່ແມ່ພີ່ນ້ອງຂອງພວກເຮົາ ເພື່ອໃຫ້ພໍ່ແມ່ພີ່ນ້ອງຂອງພວກເຮົານັ້ນຕາຍໃຈ. ດັ່ງນັ້ນ, ຫຼາຍຄົນກໍໄດ້ຮູ້ໄດ້ເຫັນແລ້ວວ່າ ທ່ານ ບຸນຍັງ ວໍລະຈິດ ນີ້ນະ ຍັງປ່ວຍໜັກຢູ່, ບໍ່ຮູ້ວ່າຍັງມີຊີວິດ ຫຼືວ່າບໍ່ມີຊີວິດນັ້ນກໍບໍ່ຮູ້ຈັກ. ພາບທີ່ທ່ານເອງເຫັນວ່າມາຮັບຊ່ອດອກໄມ້ນັ້ນ ແມ່ນພາບໂຕທີ່ເພິ່ນເອງກຳລັງອອກຈາກໂຮງໝໍມາໃໝ່ ແລ້ວກໍເອົາພາບໂຕນັ້ນມາຫຼອກຫຼອນພີ່ນ້ອງຂອງພວກເຮົາວ່າ ທ່ານ ບຸນຍັງ ວໍລະຈິດ ນັ້ນ ຍັງມີຄວາມເຂັ້ມແຂງຢູ່, ຍັງມີຊີວິດຢູ່, ອາດຈະເປັນໄປບໍ່ໄດ້. ເພາະວ່າ ບຸນຍັງ ວໍລະຈິດ ນີ້ໄດ້ປ່ວຍຕັ້ງແຕ່ເລີ່ມຕົ້ນເຂົ້າມາ ວ່າຊິໄດ້ມາຮັບໜ້າທີ່ເປັນປະທານປະເທດພຸ້ນ. ອັນນີ້ມີຄວາມຈິງໜ້ອຍຫຼາຍປະການໃດ ກໍຂໍໃຫ້ພໍ່ແມ່ພີ່ນ້ອງຂອງພວກເຮົາຫັ້ນ ຈົ່ງເບິ່ງໄປນຳກັນ, ຈົ່ງຕັດສິນໃຈວ່າພວກດັ່ງກ່າວນີ້ ມັນມີຄວາມຈິງ, ມີຄວາມເທັດໜ້ອຍຫຼາຍປານໃດ. ຕາມທີ່ຂ້າພະເຈົ້າເອງໄດ້ຮູ້ໄດ້ຊາບແລ້ວວ່າ ບັນດາ 13 ຄົນນີ້ນີ້ນະ ມັນແມ່ນພວກແຜນການຂອງກຽວແດງ ທີ່ໄດ້ປຸ້ນອຳນາດ, ປຸ້ນຊາດຄົນລາວຂອງພວກເຮົາ, ໃຫ້ພວກດັ່ງກ່າວນີ້ມາສືບຕໍ່ອຳນາດ ເພື່ອຈະຍຶດຄອງປະເທດລາວຂອງເຮົານີ້ ໃຫ້ເປັນໄປຕາມແຜນການຍຶດຄອງຂອງໂຮຈິມິນ ຕາມແຜນນະໂຍບາຍໃນການກືນກິນຊາດລາວຂອງພວກເຮົາ. ດັ່ງນັ້ນ ເມື່ອເວລາເພິ່ນໄດ້ປະກາດຂ່າວວ່າມີ 13 ຄົນນີ້ຂຶ້ນມາປຶບ, ທັງພັກປະຊາຊົນ ສສ ແກວ ກໍໄດ້ສົ່ງຄະນະນຳຊ່ອດອກໄມ້, ນຳສານມາຍົກຍ້ອງຊົມເຊີຍຄະນະລັດຖະບານຂຶ້ນມາໃໝ່ນີ້ຢ່າງເອິກກະເລີກ. ດັ່ງນັ້ນ ຂ້າພະເຈົ້າເອງຢາກໃຫ້ພີ່ນ້ອງຂອງພວກເຮົາຫັ້ນໄດ້ຮູ້ວ່າ ພວກດັ່ງກ່າວທີ່ຂຶ້ນມາໃໝ່ນີ້ ມັນເປັນພວກສືບທອດເພື່ອຈະມາທຳລາຍປະເທດຊາດບ້ານເມືອງຂອງພວກເຮົາ ຕາມແຜນການກືນກິນຊາດຂອງໂຮຈິມິນທີ່ໄດ້ຂຽນໄວ້ນັ້ນ. ເມື່ອໃດລາວຂະເໝນຍັງບໍ່ທັນໄດ້ເຂົ້າມາຢູ່ໃຕ້ອຳນາດຢ່າງເຕັມທີ່ຂອງແກວຮາໂນ້ຍນັ້ນ, ພວກກໍຈະບໍ່ເຊົາເຮັດທຸກຢ່າງ. ດັ່ງນັ້ນ ພວກທີ່ຂຶ້ນມາຢູ່ໃນຈຳນວນ 13 ຄົນນີ້ ຈຶ່ງປະກອບດ້ວຍຄະນະກະຊວງອື່ນໆ ດັ່ງທີ່ຂ້າພະເຈົ້າເອງຈະໄດ້ເອົາສະເໜີໃຫ້ພໍ່ແມ່ພີ່ນ້ອງຂອງພວກເຮົາໄດ້ຮູ້ວ່າ ແມ່ນຜູ້ໃດກຳຢູ່ກະຊວງໃດ, ແມ່ນຜູ້ໃດມີໜ້າທີ່ຢ່າງໃດ. ອັນນັ້ນກໍບໍ່ແຕກຕ່າງຫຍັງກັນກັບຄະນະລັດຖະບານຊຸດກ່ອນໆນັ້ນ ທີ່ຫາກຳລັງໝົດອຳນາດລົງໄປ ເພາະວ່າພວກດັ່ງກ່າວນັ້ນຈະລົງໄປນອນກິນນອນໃຊ້ ນອນກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງຂອງພວກເຂົາ ໝົດທັງຊາດນີ້ເຂົາກໍກິນບໍ່ໝົດ ເພາະວ່າເງິນທີ່ເຂົາເອງໄດ້ປຸ້ນຊາດ ປຸ້ນປະຊາຊົນ ປຸ້ນບ້ານປຸ້ນເມືອງ ປຸ້ນຊັບພະຍາກອນ ດິນດອນຕອນຫຍ້າຂອງພວກເຂົາໄປນັ້ນ ມັນຊິກິນຕັ້ງແຕ່ມື້ມັນຍັງມີຊີວິດຢູ່ ໝົດມື້ມັນໝົດຊີວິດ ມັນກໍບໍ່ໝົດ ມັນໝົດໄປແລ້ວ ລູກຫຼານຂອງມັນກໍຍັງກິນຢູ່ຕໍ່ໄປ ກໍຍັງບໍ່ໝົດ ເພາະວ່າມັນມະຫາສານ ເປັນເງິນມະຫາສານທີ່ວ່າມັນໄດ້ປຸ້ນໄປນັ້ນ. ດັ່ງນັ້ນ ຂ້າພະເຈົ້າເອງຢາກຈະມາເວົ້າຢູ່ກ່ຽວກັບເລື່ອງນະໂຍບາຍການກືນກິນຊາດຂອງພວກແກວຫວຽດນາມເໜືອ ທີ່ໄດ້ມີຕໍ່ປະເທດຊາດບ້ານເມືອງ ຕໍ່ພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາ ໃຫ້ພີ່ນ້ອງຂອງພວກເຮົາໄດ້ເຂົ້າໃຈວ່າ ລັດທິນີ້ມັນເປັນລັດທິແຫ່ງສັງຄົມນິຍົມ ເປັນລັດທິແຫ່ງຄອມມູນິດ. ຄັນວ່າລັດທິຄອມມູນິດນີ້ ມັນຈະບໍ່ມີການບໍລິຫານບ້ານເມືອງ ໃຫ້ພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາໄດ້ມີໂອກາດຮ່ວມວຽກຮ່ວມງານ ບໍ່ໃຫ້ພີ່ນ້ອງຂອງພວກເຮົາມີປາກມີສຽງ ບໍ່ໃຫ້ພໍ່ແມ່ພີ່ນ້ອງຂອງພວກເຮົາມີການພົວພັນ ຫຼືວ່າການອອກມາສະແດງເປັນເຈົ້າຂອງປະເທດຊາດ ຮ່ວມກັນກັບພວກກຳອຳນາດ 13 ຄົນຢູ່ໃນເວລາປັດຈຸບັນນີ້ ພວກເຮົາອາດຈະເອີ້ນໄດ້ວ່າ 13 ທໍລະລາດກໍເປັນໄປໄດ້. ດັ່ງນັ້ນ ຢ່າລືມວ່າກົດໝາຍຂອງພວກນີ້ມັນບໍ່ມີ ເຖິງແມ່ນມັນມີ ມັນກໍບໍ່ໃຊ້. ດັ່ງນັ້ນ ພີ່ນ້ອງຄົນລາວເຮົາຫຼາຍຄົນຈຶ່ງຍັງເຂົ້າໃຈຜິດວ່າ ດຽວນີ້ບ້ານເຮົາ ປະເທດລາວເຮົາຫັ້ນຈະເລີນແລ້ວ ບໍ່ມີແລ້ວລະບອບສັງຄົມນິຍົມ ບໍ່ມີແລ້ວລະບອບຄອມມູນິດ ບໍ່ມີແລ້ວການຈັບກຸມຄຸມຂັງ ບໍ່ມີແລ້ວການສໍ້ລາດບັງຫຼວງ ບໍ່ມີແລ້ວການຊື້ຈ້າງຈອບອອຍ ບໍ່ມີແລ້ວເລື່ອງການທີ່ທຳໃຫ້ລູກຫຼານຂອງພວກເຮົານີ້ບໍ່ໄດ້ຮ່ຳບໍ່ໄດ້ຮຽນ ທຸກຄົນໄດ້ຮ່ຳໄດ້ຮຽນ ມັນຕໍ່ໄປຈັ່ງຊັ້ນ. ແຕ່ຂ້າພະເຈົ້າເອງຢາກຈະມາບອກພີ່ນ້ອງຂອງພວກເຮົາວ່າ ອຳນາດທຸກຢ່າງ ຊິແມ່ນອຳນາດບໍລິຫານ, ອຳນາດນິຕິບັນຍັດ ຫຼືວ່າອຳນາດຕຸລາການ, ທັງສາມອຳນາດນີ້ຂຶ້ນຢູ່ກັບພັກ, ຂຶ້ນຢູ່ກັບເລຂາທິການພັກ, ຂຶ້ນຢູ່ກັບພັກປະຊາຊົນປະຕິວັດລາວແກວ. ດັ່ງນັ້ນ ພີ່ນ້ອງເອງຈະໄດ້ເຫັນເມື່ອເວລາລູກຫຼານບ້ານເມືອງຂອງພວກເຮົາຖືກຈັບຖືກກຸມໄປ, ຫົວໜ້າສານກໍເຮັດຫຍັງບໍ່ໄດ້, ນາຍົກກໍເຮັດຫຍັງບໍ່ໄດ້, ຕ້ອງລໍຖ້າເລຂາທິການພັກ ຫຼືວ່າເລຂາທິການປະຊາຊົນປະຕິວັດລາວ ໄດ້ແກ່ປະທານປະເທດ. ປະທານປະເທດລາວເຮົາກໍເວົ້າຫຍັງບໍ່ໄດ້ ເພາະວ່າທຸກຢ່າງມັນຂຶ້ນກັບແກວ. ດັ່ງນັ້ນ ທ່ານຊິວ່າບໍລິຫານໄປຕາມກົດເກນ, ບໍລິຫານໄປຕາມກົດໝາຍ, ມັນບໍ່ມີ. ໃຫ້ເຂົ້າໃຈໄວ້ວ່າ ຊິສເຕັມຂອງຄອມມູນິດນີ້ນະ ມັນບໍ່ໄດ້ມີກົດ ບໍ່ມີໝາຍ, ບໍ່ໄດ້ມີການສັ່ງຊາວ່າອັນໃດຜິດ ອັນໃດຖືກ. ດັ່ງນັ້ນ ສິ່ງທີ່ຖືກມັນຈຶ່ງກາຍເປັນສິ່ງທີ່ຜິດ, ສິ່ງທີ່ຜິດຈຶ່ງຄ່ອຍກາຍເປັນສິ່ງທີ່ຖືກ. ເພາະວ່າຫຍັງ? ເພາະວ່າພັກປະຊາຊົນປະຕິວັດລາວນັ້ນ ເປັນຜູ້ກຳອຳນາດຜູກຂາດແຕ່ພຽງຜູ້ດຽວ. ຊິມີ 10 ກະຊວງ 20 ກະຊວງ ຈັກກະຊວງກໍຕາມແຕ່, ແຕ່ລະກະຊວງນັ້ນກໍຂຶ້ນຢູ່ກັບພັກປະຊາຊົນປະຕິວັດ. ພັກປະຊາຊົນປະຕິວັດຂຶ້ນກັບພັກ ສສ ຫວຽດນາມ. ພັກ ສສ ຫວຽດນາມແມ່ນພັກຄອມມູນິດອິນໂດຈີນ ໂດຍສະເພາະເຈາະຈົງ. ດັ່ງນັ້ນ ຕາບໃດເວລາໃດ ຖ້າຫາກພັກຄອມມູນິດອິນໂດຈີນ, ຖ້າຫາກພັກປະຊາຊົນປະຕິວັດລາວນີ້ນະ ບໍ່ໄດ້ລົ້ມເລີກ, ບໍ່ໄດ້ລົ້ມພັງທະລາຍລົງ, ຢ່າສູ່ໄປຫວັງວ່າພວກເຮົານີ້ຊິບໍລິຫານປະເທດຊາດດ້ວຍສາມນິຕິບັນຍັດໃຫຍ່ ຄືນິຕິບັນຍັດບໍລິຫານ, ນິຕິບັນຍັດຕຸລາການ ແລະກະຈະບໍລິຫານກ່ຽວກັບເລື່ອງສາມ ເລື່ອງເຈັດນີ້ບໍ່ໄດ້. ດັ່ງນັ້ນ ການທີ່ຈະບໍລິຫານປະເທດຊາດບ້ານເມືອງໄດ້, ການທີ່ພໍ່ແມ່ພີ່ນ້ອງປະຊາຊົນຈະໄດ້ຫຼຸດ ຈະໄດ້ພົ້ນອອກຈາກອຳນາດທອຍເຖື່ອນຂອງພວກທໍລະລາດນີ້ໄດ້, ກໍຈະຕ້ອງແມ່ນເອົາລະບອບຄອມມູນິດນີ້ລົງໄປຈາກພໍ່ແມ່ພີ່ນ້ອງຂອງພວກເຮົາ. ຈຳເປັນທີ່ສຸດ ລະບອບນີ້ກໍຈະຕ້ອງພັງທະລາຍອອກໄປຈາກປະເທດຊາດບ້ານເມືອງຂອງພວກເຮົາ. ຈຳເປັນທີ່ສຸດ ພໍ່ແມ່ພີ່ນ້ອງຈະຕ້ອງເປັນຜູ້ທີ່ວ່າຂຶ້ນມາບໍລິຫານປະເທດຊາດບ້ານເມືອງຂອງພວກເຮົາ ໂດຍແມ່ນ ປະຊາຊົນເປັນເຈົ້າຂອງປະເທດຊາດ, ປະຊາຊົນມີສິດ, ປະຊາຊົນເປັນຜູ້ເລືອກ, ປະຊາຊົນເປັນຜູ້ບໍລິຫານ, ປະຊາຊົນເປັນຜູ້ມີສ່ວນຮ່ວມທຸກໜ້າທີ່ວຽກງານ. ດັ່ງນັ້ນແຫຼະ ເຮົາຊິໄດ້ສິ່ງທັງໝົດນີ້ ວ່າໃຫ້ມີສັນຕິພາບ, ມີເອກະລາດ, ມີປະຊາທິປະໄຕ, ມີເອກະພາບ, ມີວັດທະນະຖາວອນນັ້ນ ກໍຈະຕ້ອງເອົາລະບອບຄອມມູນິດ, ເອົາລະບອບທໍລະລາດ, ລະບອບການກົດຂີ່ຂົ່ມເຫງນີ້ອອກໄປຈາກປະເທດຊາດບ້ານເມືອງຂອງພວກເຮົາ. ຢ່າສູ່ຫວັງວ່າຈະໄປເຈລະຈາ, ຢ່າສູ່ຫວັງວ່າຈະໄປເຊັນສັນຍາ, ຢ່າສູ່ຫວັງວ່າຈະໄປຜູກມັດສາຍສຳພັນກັບພວກນີ້. ພວກນີ້ກັບພວກເຮົານີ້ແມ່ນວ່າບໍ່ມີສາຍສຳພັນກັນອີກຕໍ່ໄປແລ້ວ, ເພາະວ່າຜ່ານມານັ້ນ ພວກເຮົາເສຍບ້ານເສຍເມືອງ ເສຍປະເທດຊາດຂອງພວກເຮົາ ກໍແມ່ນລະບອບຄອມມູນິດ ລະບອບດຽວນີ້ເຂົ້າມາຕົວະຕົ້ມ ເຂົ້າມາເຂັ່ນຂ້າຮາວີພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາ ຈົນວ່າບໍ່ເຫຼືອອັນໃດໄວ້ໃຫ້ເປັນມູນມໍລະດົກຄົກຕຳແຈ່ວຂອງລູກຂອງຫຼານຂອງພວກເຮົາອີກຕໍ່ໄປ. ທຸກມື້ນີ້ບ້ານເມືອງຂອງພວກເຮົາເຕັມລົ້ນໄປດ້ວຍອາຊະຍາກອນ, ເຕັມລົ້ນໄປດ້ວຍອາຊະຍາກຳ, ເຕັມລົ້ນໄປດ້ວຍພວກແກ້ງມາເຟຍໃຫຍ່ ກໍຄືວ່າພັກປະຊາຊົນປະຕິວັດລາວນີ້ແຫຼະ. ດັ່ງນັ້ນ ຂ້າພະເຈົ້າຢາກຈະໃຫ້ພີ່ນ້ອງຂອງພວກເຮົາຮູ້ວ່າ ມີຫຼາຍຄົນຖືກຈັບຖືກກຸມ ບໍ່ໄດ້ໄຕ່ສວນຄະດີ, ບໍ່ໄດ້ພິຈາລະນາຄະດີ, ບໍ່ມີທະນາຍຄວາມ, ກໍເນື່ອງຈາກວ່າທະນາຍຄວາມເຮັດອັນໃດບໍ່ໄດ້. ດັ່ງທີ່ເພິ່ນເອງໄດ້ເວົ້າວ່າ ປະທານສານປະຊາຊົນສູງສຸດນັ້ນ ແມ່ນທ່ານ ຄຳພັນ ສິດທິຄຳພາ. ອັນນີ້ເປັນພຽງຕັ້ງແຕ່ວ່າເອົາຊື່ນັ້ນມາຫຼອກມາລວງ, ເອົາຊື່ນີ້ມາທຳໃຫ້ສາກົນເຂົາຮູ້ວ່າ ໂອ້ ປະເທດລາວນີ້ມີອັນນ່າຕຸລາການ, ແຕ່ຕຸລາການນັ້ນມັນເປັນພຽງແຕ່ຊື່ເພື່ອຫຼອກລວງພໍ່ແມ່ພີ່ນ້ອງຂອງພວກເຮົາຊື່ໆເທົ່ານັ້ນ. ຄັນວ່າອັນສະພາເນາະ, ສະພານີ້ກໍຕ້ອງເປັນສະພາຂອງປະຊາຊົນ, ເປັນຜູ້ຕາງໜ້າພໍ່ແມ່ພີ່ນ້ອງປະຊາຊົນ, ເປັນຜູ້ນຳເອົາຄວາມຕ້ອງການຂອງພໍ່ແມ່ພີ່ນ້ອງປະຊາຊົນນັ້ນຂຶ້ນໄປພິຈາລະນາ ເພື່ອໃຫ້ລັດຖະບານນັ້ນຈະຕ້ອງໄດ້ຮູ້ວ່າດຽວນີ້ພີ່ນ້ອງພໍ່ແມ່ບ້ານເມືອງເຂົາເຈົ້າເອງມີຄວາມຕ້ອງການຢ່າງໃດ, ລູກບ້ານຫຼານເມືອງມີຄວາມເດືອດຮ້ອນຢ່າງໃດ. ມັນຈຶ່ງເອີ້ນວ່າອັນນ່າ ສະພາແຫ່ງຊາດ ຫຼືວ່າສະພາປະຊາຊົນ ຫຼືວ່າສະພາແຂວງ ຫຼືວ່າສະພາເມືອງ ຫຼືວ່າສະພາທ້ອງຖິ່ນ ຫຼືວ່າສະພາຜູ້ແທນລາຊະດອນ, ມັນຈຶ່ງຄ່ອຍແມ່ນເປັນຈັ່ງຊັ້ນ. ແຕ່ວ່າມັນເອົາຊື່ເອົາສຽງນັ້ນມາວ່າປະທານສະພາສູງສຸດແຫ່ງຊາດນັ້ນ ຄືຍານາງປານີ. ອີປານີມັນກໍເປັນລູກແກວ, ອີປານີມັນກໍເປັນຜູ້ຮັບໃຊ້ແກວ, ອີປານີມັນກໍເປັນຜູ້ທີ່ເຂົ້າກະດູກດຳຢູ່ກັບແກວ, ອີປານີມັນກໍເປັນຜູ້ທີ່ວ່າລາຍງານເອົາຊື່ເອົາສຽງເອົາຄວາມຕ້ອງການຂອງພໍ່ແມ່ພີ່ນ້ອງປະຊາຊົນເຮົານີ້ໄປໃຫ້ພວກລັດຖະບານ ເພື່ອລັດຖະບານນັ້ນຈະໄດ້ຮູ້ວ່າຜູ້ໃດຕໍ່ຕ້ານ ຜູ້ໃດມີຄວາມອັນນ່າ ບໍ່ພໍໃຈ ເພື່ອຈະໄດ້ມາຈັບເອົາພໍ່ແມ່ພີ່ນ້ອງຂອງພວກເຮົານັ້ນໄປຂ້າໄປຕາຍ. ດັ່ງນັ້ນລະ ສະພາບໍ່ແມ່ນສະພາປະຊາຊົນ, ນາຍົກບໍ່ແມ່ນນາຍົກຂອງປະຊາຊົນ, ນາຍົກມັນເປັນນາຍົກຂອງແກວທີ່ເຂົາເອງຕັ້ງຂຶ້ນ. ຫຼາຍຄົນ ຄົນລາວເຮົາຍັງບໍ່ທັນໄດ້ເຂົ້າໃຈວ່າ ໂອ້ຍ ດີແລ້ວ ດຽວນີ້ອັນນ່າ ຄົນລຸ້ນໃໝ່ຂຶ້ນມາ ເພື່ອຈະມາພັດທະນາປະເທດຊາດບ້ານເມືອງຂອງພວກເຮົາ. ຄົນລຸ້ນໃໝ່ບໍ່ມີໃຜ. ພວກນີ້ມັນເປັນຄົນໜ້າເກົ່າຢູ່ໃນອັນໄຫປາແດກທີ່ເນົ່າເໝັນນັ້ນນຳກັນໝົດສູ່ຄົນ. ພຽງແຕ່ມັນປ່ຽນສາກລະຄອນຫຼິ້ນ ເພື່ອວ່າຜູ້ໃດຈະກິນ ຜູ້ໃດຈະຂຶ້ນມາກຳອຳນາດ ກຳເຕັມທີ່ແລ້ວ ກິນອັນນ່າທ້ອງແຕກແລ້ວ ຈຶ່ງຄ່ອຍຈະປ່ຽນກັນຂຶ້ນມາອີກໃໝ່. ດັ່ງນັ້ນ ຢ່າສູ່ຄິດເລີຍວ່າພວກດັ່ງກ່າວ 13 ຄົນນີ້ ລວມທັງປະທານປະເທດ ຮວມທັງອັນນ່າປະທານສະພາ ຮວມທັງນາຍົກ ຮວມທັງສານສູງສຸດຂອງປະເທດລາວໃນເວລານີ້ ມັນບໍ່ແມ່ນຂອງຄົນລາວ. ຄົນລາວບໍ່ໄດ້ເຫັນດີນຳ, ຄົນລາວບໍ່ໄດ້ເລືອກເອົາພວກເຂົາມາບໍລິຫານປະເທດຊາດບ້ານເມືອງ. ພວກນີ້ມັນປຸ້ນອຳນາດ, ປຸ້ນມາຕັ້ງແຕ່ພັກປະຊາຊົນພຸ້ນ, ປຸ້ນຕັ້ງແຕ່ອັນຢູ່ຂັ້ນເທິງພຸ້ນລົງມາ, ປຸ້ນລົງມາແລ້ວບັງຄັບໃຫ້ພໍ່ແມ່ພີ່ນ້ອງປະຊາຊົນນີ້ໄປຕົບມືເອົາພວກເຂົາຢູ່ໃນສະພາທຳມະດາ. ດັ່ງນັ້ນລະ ຂໍໃຫ້ພວກເຮົາເອງໄດ້ເຂົ້າໃຈວ່າ ພວກນາຍົກຂຶ້ນມາໃໝ່ນີ້ ລ້ວນແລ້ວຕັ້ງແຕ່ເປັນຄົນໂກງບ້ານ ອັນນ່າ ກິນເມືອງ, ລ້ວນແລ້ວຕັ້ງແຕ່ເປັນມືຄາດຕະກອນ, ລ້ວນແລ້ວຕັ້ງແຕ່ເປັນອັນນ່າ ນັກອັນນ່າ ສັງຫານໂຫດນີ້ນະ. ໃຫ້ເຂົ້າໃຈແບບນີ້, ໃຫ້ເຫັນນຳກັນແບບນີ້ວ່າ ພວກດັ່ງກ່າວນີ້ມັນບໍ່ແມ່ນເປັນຂອງຄົນລາວ, ມັນເປັນຂອງພວກແກວຫາດໜ່ວຍ, ມັນເປັນຂອງພວກອັນລູກແລ່ງຕີນມືຂອງໂຮຈິມິນ ຜູ້ທີ່ໄດ້ຂຽນແຜນການເພື່ອກືນກິນປະເທດລາວ ແລະ ປະເທດຂະເໝນ. ແ ຕ່ກໍຍັງດີ ປະເທດຂະເໝນ ເຂົາໄດ້ລຸກຂຶ້ນມາຕໍ່ຕ້ານພວກແກວແດງນີ້ ໂດຍສະເພາະ ຈອ ຈອງ ແຜ່ນດິນຂອງເຂົາ ຄ່າຂໍ້ມືນີ້ ເຂົາກໍຍັງບໍ່ຍອມເສຍໃຫ້ແກວ. ບັດໄອ້ລາວ ບັດພວກອັນນ່າ ບຸນຍັງ ວໍລະຈິດນີ້ ບັດພວກບັກດັອກເຕີຄຳພັນ ພິພາວັນນີ້ ພວກນີ້ມັນຮັບໃຊ້ແກວໂດຍສະເພາະ. ເຂົາຍັບຊາຍແດນເຂົ້າມາ ຈົນວ່າມາຮອດແຄມແມ່ນ້ຳຂອງແລ້ວ ກໍຍັງບໍ່ເວົ້າອີ່ຫຍັງໄດ້. ປານນັ້ນກໍຍັງວ່າປະເທດລາວມີສັນຕິພາບ ມີເສລີພາບ ມີຄວາມຈະເລີນຮຸ່ງເຮືອງ ມີຄວາມຖືກຕ້ອງປອງດອງກັນ. ປະເທດລາວໄດ້ຮັບການບູລະນະ ປະເທດລາວໄດ້ຮັບຄວາມຈະເລີນຮຸ່ງເຮືອງ ເນື່ອງຈາກອັນນ່າ ຄົນລາວຂອງພວກເຮົານີ້ໄດ້ອັນນ່າ ເປັນເຈົ້າຂອງບໍລິຫານງານ, ແຕ່ຄົນລາວຂອງເຮົາບໍ່ໄດ້ເປັນເຈົ້າຂອງບໍລິຫານງານອັນໃດໝົດ. ທຸກສິ່ງທຸກຢ່າງຂຶ້ນກັບພັກປະຊາຊົນປະຕິວັດລາວ. ດັ່ງນັ້ນ ພວກຄົນໃໝ່ທີ່ຂ້າພະເຈົ້າເອງໄດ້ເອົາມາອ່ານໃນເວລານີ້ ມັນເປັນການຫຼິ້ນລະຄອນສາກໃໝ່, ປຽບທຽບວ່າກັນກັບເອົາເຕົ້າດອກໄມ້ທີ່ສະອາດ ແລະ ບໍລິສຸດນັ້ນມາຕັ້ງໄວ້, ແຕ່ຄວາມຈິງນັ້ນຈະຕ້ອງຖອກນ້ຳຫອມລົງໃສ່ໃນເຕົ້າດອກໄມ້ ຫຼືວ່າໃສ່ໃນອັນນ່າຂວດທີ່ສະອາດ. ມັນສຳພັດເອົາເຕົ້າດອກໄມ້ສະອາດນັ້ນມາຕັ້ງໄວ້ ແລ້ວເອົາຂີ້ສີກນັ້ນມາຖອກລົງໃສ່ເຕົ້າດອກໄມ້ນັ້ນ, ສະແດງວ່າເຕົ້າດອກໄມ້ຫັ້ນເຕົ້າໃໝ່, ແຕ່ເອົາຂີ້ສີກມາຈາກອັນຄວາມເປື້ອນເປິຂອງລະບອບຄອມມູນິດນີ້ ຊຶ່ງນຳພາ ແລະ ບັງຄັບການໂດຍຫາກໜ່ວຍ ໂດຍສະເພາະ ຈອ ຈົງ. ດັ່ງນັ້ນ ຂໍໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາໃຫ້ໄດ້ເຂົ້າໃຈວ່າ ຢ່າຊິໄປລໍຖ້າພວກນີ້ ວ່າພວກນີ້ເຂົາເອງຊິຂຶ້ນມາບໍລິຫານບ້ານເມືອງໃຫ້ມີຄວາມປ່ອງໃສ, ຊິປາບການສໍ້ລາດບັງຫຼວງ, ຊິດູແລເບິ່ງແຍງພໍ່ແມ່ພີ່ນ້ອງ, ຄົນຈົນບໍ່ໄດ້ອັນນ່າ ຄົນຮັ່ງບໍ່ໄດ້ເຂົ້າຄຸກ, ຄົນທຸກບໍ່ໄດ້ເຂົ້າໂຮງໝໍ. ຢ່າຊິໄປຫວັງ ອີກຊາດໜ້າຕອນສວຍບ່າຍໆກໍບໍ່ມີແລ້ວ. ຖ້າຫາກພວກເຮົາບໍ່ເອົາລະບອບນີ້ລົງ, ຖ້າຫາກພວກເຮົາເອງບໍ່ຢຽບລະບອບນີ້ໃຫ້ມັນພັງ, ຖ້າຫາກພວກເຮົາບໍ່ທຳລາຍລະບອບນີ້, ຖ້າຫາກເມື່ອໃດພວກເຮົາເອງຢຽບລະບອບນີ້ລົງ, ພວກເຮົາຈະໃຫ້ປະຊາຊົນນັ້ນຂຶ້ນມາເປັນຜູ້ບໍລິຫານງານ, ໃຫ້ສະຫະປະຊາຊາດນັ້ນເຂົ້າໄປຄວບຄຸມການເລືອກຕັ້ງ. ທຸກສິ່ງທຸກຢ່າງ ບັນຫາລາວຕ້ອງເປັນຜູ້ແກ້ໄຂເອງ, ບໍ່ເອົາແກວເຂົ້າມາຫຍຸ້ງ, ບໍ່ເອົາເກັກເຂົ້າມາຫຍຸ້ງ, ບໍ່ເອົາຄົນອື່ນເຂົ້າມາຫຍຸ້ງ. ເລື່ອງນີ້ມັນເປັນເລື່ອງຂອງປະເທດລາວຂອງພວກເຮົາ. ເມື່ອກ່ອນພວກເຮົາເປັນຄົນໃຈດີໂພດ, ເຮົາຈຶ່ງໄດ້ຮັບບັນຫາ, ໄດ້ຮັບຄວາມລຳບາກມາຮອດປັດຈຸບັນນີ້. ພວກນີ້ມັນບໍ່ມີສິນບໍ່ມີທຳ, ພວກແກວແດງນີ້ນະ, ລາວແດງນີ້ນະ, ພວກຄອມມູນິດ ອັນນ່າ ແກວຂີ້ເຫັດຫາກໜ່ວຍນີ້ນະ. ດັ່ງນັ້ນ ພວກເຮົາຈຳເປັນທີ່ສຸດຈຶ່ງໄດ້ອອກມາໃຫ້ພີ່ນ້ອງຂອງພວກເຮົາໄດ້ຮູ້ວ່າ ຢ່າສູ່ໄປອອນຊອນນຳມັນເດີ ທີ່ວ່າອັນນ່າ ຄະນະຜູ້ບໍລິຫານຂຶ້ນມາໃໝ່ແລ້ວ ຊິມີການອັນນ່າປ່ຽນແປງ, ຊິມີການເຮັດໃຫ້ດີກວ່າເກົ່າ. ບໍ່ມີຫວັງ, ຢ່າສູ່ໄປຫວັງ. ທຸກມື້ນີ້ມັນເອົາເຊີຂອງມັນອອກມາເວົ້າ, ເອົາເຊີຂອງມັນອອກມາວ່າ. ຫຼາຍຄົນວ່າ ໂອ້ຍ ດີລະ ອັນນ່າ ທອງລຸນ ສີສຸລິດນະ ເປັນຄົນໜຸ່ມ ເຄີຍໄປຮຽນຈົບ, ໄປຈົບກໍໄປຈົບຢູ່ຄອມມູນິດ. ເພາະມັນອອກມາ ມັນຕ້ອງມາເຮັດແບບຄອມມູນິດ, ມັນຕ້ອງມາບໍລິຫານແບບຄອມມູນິດ. ທຸກໆຄົນຢູ່ໃນສາຍພັກສາຍລັດນີ້ ມັນລ້ວນແລ້ວຕັ້ງແຕ່ວ່າພວກຂີ້ຂ້າໜ້າຂ້ອຍຂອງພວກແກວ. ພວກນີ້ມັນເຂົ້າກະດູກດຳຂອງພວກມັນ. ພວກມັນຈະບໍ່ເຫັນແກ່ຊາດ ເຫັນແກ່ປະຊາຊົນ. ພວກນີ້ມັນຈະເຫັນແກ່ນາຍເໜືອຫົວຂອງພວກມັນ. ພວກນີ້ມັນຈະເຫັນແກ່ການຂ້າ ການແກງ ການປຸ້ນ ການລັກ ການສໍ້ລາດບັງຫຼວງ. ພວກນີ້ມັນບໍ່ມີສາສະໜາ. ດັ່ງນັ້ນລະ ຢ່າສູ່ໄປເຊື່ອ, ຢ່າສູ່ໄປຟັງຄວາມໂຄສະນາຂອງພວກມັນ. ໃຫ້ພວກພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົານີ້ ຈົ່ງພ້ອມກັນ ພຽງກັນ ລຸກຂຶ້ນມາຕໍ່ສູ້ ອອກມາເປັນແສນເປັນລ້ານ ເພື່ອຢຽບອັນນ່າລະບອບນີ້ ເພື່ອອັນນ່າໂຄ່ນລົ້ມລະບອບນີ້ ໃຫ້ມັນພັງທະລາຍໄປ. ດັ່ງນັ້ນ ຜູ້ຂ້າເອງໄດ້ນຳເອົາຊື່ຂອງພວກທັງໝົດນີ້ ຂຶ້ນມາສະເໜີໃຫ້ກັບພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາ. ບາງຄົນກໍຍັງບໍ່ຮູ້ວ່າປະເທດລາວເຮົານີ້ປົກຄອງກັນແບບໃດທຸກມື້ນີ້. ຂ້າພະເຈົ້າບອກເລີຍວ່າປະເທດລາວຂອງພວກເຮົາປົກຄອງກັນໂດຍລະບອບຄອມມູນິດ ມີພັກດຽວນະ ບໍລິຫານ. ກະຕ່າຍຂາວແລ່ນຜ່ານໜ້າ ປະຊາຊົນຮູ້ເຫັນເປັນຈິງວ່າກະຕ່າຍຂາວ, ແຕ່ມັນບອກວ່າໃຫ້ວ່າກະຕ່າຍດຳ, ທຸກຄົນກໍຕ້ອງວ່າກະຕ່າຍດຳນຳມັນ. ຖ້າຫາກບໍ່ວ່າແບບນັ້ນ ມັນກໍຖືວ່າພໍ່ແມ່ພີ່ນ້ອງຂອງພວກເຮົານີ້ນະ ບໍ່ພ້ອມມັນ, ບໍ່ອັນນ່າ ສະໜັບສະໜູນແນວທາງຂອງມັນ. ເຫັນບໍ່? ມີຜູ້ໃດແດ່ຖືກຈັບກຸມຄຸມຂັງໄປ, ທະນາຍຄວາມໄປເວົ້າ ເອົາອອກມາ, ຈັບໄປ ຂັງບໍ່ມີມື້ປ່ອຍ, ຂັງລືມ. ດັ່ງນັ້ນ ພວກໂຈນພວກມານດັ່ງກ່າວນີ້ ຂ້າພະເຈົ້າເອງກ້າເວົ້າຢ່າງເຕັມທີ່ວ່າ ມັນມາທຳລາຍຊີວິດພໍ່ແມ່ພີ່ນ້ອງປະຊາຊົນ, ມັນມາທຳລາຍປະເທດຊາດບ້ານເມືອງຂອງເຮົາ. ທຸກມື້ນີ້ບໍ່ມີອັນໃດເຫຼືອ. ລູກຫຼານຢູ່ບ້ານຢູ່ເມືອງບໍ່ໄດ້, ພາກັນເຕັ້ນໂຕນໂຍນໜີໄປຫາກິນຢູ່ເມືອງໄທຫັ້ນ, ຈົນວ່າຖືກໄທ, ຖືກເຈົ້າໜ້າທີ່, ຖືກຄົນບໍ່ດີ ເອົາໄປຄ້າມະນຸດ ເອົາໄປຄ້າແຮງງານ ແບບບໍ່ມີໂອກາດຈະໄດ້ເຫັນເງິນເຫັນທອງ ແບບບໍ່ມີໂອກາດຈະເຫັນຄອບເຫັນຄົວ. ກໍຍ້ອນຫຍັງ? ກໍຍ້ອນພວກລັດຖະບານຖ້ອຍເຖື່ອນນີ້ ຍ້ອນພວກທໍລະລາດ 13 ຄົນນີ້ 11 ຄົນນີ້ ທີ່ວ່າມັນໄດ້ກະທຳລ້າງຜານພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາ. ມັນເປັນແຜນການຂອງແກວ ຢາກຈະຂັບໄລ່ຄົນລາວເຮົາໃຫ້ໜີອອກຈາກນອກປະເທດ. ມັນຢາກຈະຂັບໄລ່ພວກເຮົານີ້ໃຫ້ໜີອອກຈາກໄປຢູ່ປະເທດອື່ນ ແລ້ວມັນຈະມາຄອບຄອງປະເທດຂອງພວກເຮົາ. ທຸກມື້ນີ້ມັນເອົາຢາເບື່ອຢາມ້າມາເບື່ອມາເມົາພໍ່ແມ່ພີ່ນ້ອງຂອງພວກເຮົາ. ທຸກມື້ນີ້ມັນເອົາການຫຼິ້ນກິນຟຸມເຟືອຍມາທຳລາຍລູກຫຼານຂອງພວກເຮົາ. ທຸກມື້ນີ້ມັນເອົາພວກໂຈນພວກມານເຂົ້າມາປຸ້ນ ເອົາມາຂ້າພໍ່ແມ່ພີ່ນ້ອງຂອງພວກເຮົາ. ທຸກມື້ນີ້ມັນເອງເອົາການສຶກສາແບບຊົ່ວຊ້າຂອງຮັກໜ່ວຍນັ້ນ ມາປ່ຽນແປງການສຶກສາ ມາປ່ຽນແປງວັດທະນະທຳລາວຂອງພວກເຮົາ. ທຸກມື້ນີ້ມັນເຂັ່ນຂ້າຮາວີພໍ່ແມ່ພີ່ນ້ອງຂອງພວກເຮົາ. ຕັ້ງແຕ່ກ່ອນນີ້ນະ ຄົນລາວຂອງພວກເຮົາຢູ່ວຽງຈັນນີ້ໄປຫາກັນນີ້ ໄດ້ເຫັນໜ້າກັນ ໄດ້ພົບກັນ. ທຸກມື້ນີ້ໄປເບິ່ງແມ້ ເຫັນຜູ້ໃດກໍບໍ່ຢູ່ບ່ອນເກົ່າແຫຼະ. ເປັນຫຍັງຄ່ອຍວ່າບໍ່ຢູ່ບ່ອນເກົ່າ? ຖືກຜັກດັນໃຫ້ອອກໜີ ມາຍາດແຍ່ງເອົາດິນດອນຕອນຫຍ້າ ມາຍາດແຍ່ງເອົາບ່ອນທຳມາຫາກິນຂອງພໍ່ແມ່ພີ່ນ້ອງຂອງພວກເຮົານັ້ນໄປໝົດ ບໍ່ມີອັນໃດເຫຼືອໄວ້ເປັນຂອງຄົນລາວ. ແຕ່ວ່າມີຄົນຈຳນວນເລັກນ້ອຍ ຄືພວກທໍລະລາດນີ້ນະ ມັນກາຍມາເປັນຄົນຮັ່ງມີເປັນດີ. ເມື່ອກ່ອນມັນເຂົ້າມາວຽງຈັນໃໝ່ໆນີ້ ເກີບມັນຊິໃສ່ກໍບໍ່ມີ ສົ້ງມັນຊິນຸ່ງກໍບໍ່ມີ ໜ້າເຫຼືອງຄືປູກີ່ນີ້ ບໍ່ໄດ້ກິນເຂົ້າ. ເຮົາອີ່ຕົນ ເອົາເຂົ້າໃຫ້ກິນ ເອົານ້ຳໃຫ້ກິນ ເອົາເສື້ອຜ້າໃຫ້ນຸ່ງ ສຸດທ້າຍມາ ມາຫັກຫຼັງ ສຸດທ້າຍມາ ມາເຂັ່ນຂ້າ ສຸດທ້າຍມາ ມາທໍລະຍົດຕໍ່ເຈົ້າຂອງບ້ານ ຕໍ່ເຈົ້າຂອງເມືອງ ຕໍ່ລູກບ້ານຫຼານເມືອງຂອງພວກເຮົາ. ດັ່ງນັ້ນແຫຼະ ຜູ້ຂ້າເອງເວົ້າແລ້ວເວົ້າອີກວ່າ ຢ່າສູ່ໄປເຊື່ອເດີ ພວກທີ່ວ່າຄະນະຂຶ້ນມາໃໝ່ນີ້ 13 ຄົນນີ້ ເຖິງບັກບຸນຍັງຈະເປັນຊື່ອອກໜ້າ ກໍບໍ່ຮູ້ວ່າບັກບຸນຍັງນີ້ ມັນຍັງມີຊີວິດຢູ່ບໍ່ ຫຼືວ່າບໍ່ມີຊີວິດຢູ່ຕໍ່ໄປແລ້ວ. ແຕ່ເປັນແຜນການຂອງແກວ ທີ່ຢາກຈະຕົວະຕົ້ມຄົນລາວຂອງພວກເຮົາ ຜູ້ທີ່ວ່າຮູ້ແຈ້ງ ຜູ້ທີ່ວ່າຮູ້ເທົ່າບໍ່ເຖິງການ ຜູ້ທີ່ວ່າບໍ່ຮູ້ແຈ້ງຮູ້ໃສ. ດັ່ງນັ້ນແຫຼະ ພໍ່ແມ່ພີ່ນ້ອງທີ່ຮັກເອີຍ ກ່ອນທີ່ຂ້າພະເຈົ້າເອງຈະໃຫ້ພີ່ນ້ອງໄດ້ໂທມາເຂົ້າລາຍການ ເພື່ອເວົ້າປະເດັນໃນມື້ນີ້ວ່າ ຢ່າສູ່ໄປອອນຊອນກັບພວກຄະນະ 13 ຄົນຂຶ້ນມາໃໝ່ນີ້ ມັນບໍ່ມີອັນໃດດີໃນໂຕຂອງມັນ. ໃຫ້ພີ່ນ້ອງເຂົ້າໃຈວ່າ ບໍ່ມີສັດຈະໃນໝູ່ໂຈນ, ບໍ່ມີສັດຈະໃນພວກເຜດພວກຜີ, ບໍ່ມີຄວາມດີຢູ່ນຳພວກໝູ່ພວກມານ, ບໍ່ມີຄວາມດີຢູ່ນຳພວກຄົນບໍ່ຫວັງດີຕໍ່ປະເທດຊາດບ້ານເມືອງຂອງພວກເຮົາ. ພວກເຮົາພີ້ເປັນຄົນຮັກພໍ່ແມ່ພີ່ນ້ອງຢູ່ເມືອງລາວ, ບໍ່ມີເງິນສົ່ງເງິນໃຫ້ເຂົາໄປຊື້ເຂົ້າກິນ, ບໍ່ມີເສື້ອຜ້າ ພວກເຮົາກໍສົ່ງເສື້ອຜ້າໄປໃຫ້, ບໍ່ມີຢາກິນ ພວກເຮົາກໍສົ່ງຢາໄປໃຫ້. ແມ່ນຜູ້ໃດເປັນຜູ້ຂາຍຊາດ? ແມ່ນຜູ້ໃດເປັນຄົນທຳລາຍຊາດ? ພວກເຮົາອອກມາຈາກບ້ານ ອອກຈາກເມືອງມານີ້ ສອງຝ່າມືເປົ່າ ບໍ່ມີອັນໃດ, ບໍ່ໄດ້ຂາຍຫຍັງ, ໄມ້ຈິ້ມແຂ້ວເຫຼັ້ມໜຶ່ງກໍບໍ່ໄດ້ເອົາມານຳ. ດັ່ງນັ້ນ ມັນຊິມາຫາກ່າວວ່າພວກເຮົາເປັນຄົນບໍ່ດີ, ຄົນຂາຍຊາດ, ຄົນບໍ່ຫວັງດີຕໍ່ປະເທດຊາດບ້ານເມືອງ, ຫົວເນົ່າມັນຫັ້ນເອງ. ກະທັ່ງທີ່ວ່າພວກເຮົາເປັນຄົນລາວແທ້ໆ ກັບໄປເມືອງລາວ ມັນຍັງບໍ່ໃຫ້ພວກເຮົາເປັນຄົນລາວ, ມັນໄປເອົາແກວພຸ້ນ. ແກວບັກໜຶ່ງນີ້ມີສາມສັນຊາດ, ໃຫ້ເຂົ້າໃຈແບບນີ້. ສັນຊາດແກວກໍມີ, ສັນຊາດລາວກໍມີ, ສັນຊາດອາເມລິກາກໍມີ. ໂຢ ມຶງເປັນຄົນຜູ້ດຽວ ມຶງຄືມີສາມສັນຊາດພຸ້ນນີ້ນະ? ກໍຍ້ອນວ່າປະເທດລາວເຮົາມັນບໍ່ແມ່ນເປັນປະເທດລາວ, ມັນເປັນປະເທດແກວ. ແກວນີ້ເຂົາເອງຍັງຮັບຮູ້ກັນ, ເຖິງຊິເປັນແກວໂຕນອອກມາອົບພະຍົບ ມັນກັບຄືນເມືອຫາປະເທດຊາດບ້ານເມືອງຂອງມັນ. ພວກແກວທີ່ເປັນຄອມມູນິດຢູ່ໃນເວລານີ້ ເຂົາກໍຍັງຮັບເອົາວ່າເປັນຄົນແກວດ້ວຍກັນ. ແຕ່ຄົນລາວເຮົາດ້ວຍກັນນີ້ນະ ມາຢູ່ຕ່າງປະເທດນີ້ນະ ໄປຢ້ຽມຢາມບ້ານ ໄປຢ້ຽມຢາມເມືອງ ມັນເອີ້ນພວກເຮົາວ່າແນວໃດ? ມັນວ່າພວກເຮົາເປັນຄົນຕ່າງດ້າວ. ມັນເວົ້າມັນຈາກັບພວກເຮົານີ້ບໍ່ດີຈັກໜ້ອຍເລີຍ. ບັດບັກແກວ ບັກເກັກ ບັດຄົນຊາດອື່ນ ມັນເວົ້ານຳດີທີ່ສຸດ. ແມ່ນຕັ້ງແຕ່ພວກຄົນລາວຂອງພວກເຮົານີ້ລໍຄອຍ ລໍຄອຍຫຍັງ? ລໍຄອຍຢາກໄດ້ສັນຊາດ. ບັກສົມສະຫວັດ ເລັ່ງຊາ ມັນອອກມາ ຄາວສະໄໝກັບດຣ. ບຸນຈົງນັ້ນ ວ່າຊິໃຫ້ສັນຊາດແກ່ປະເທດລາວຂອງພວກເຮົາ ຕັ້ງແຕ່ປີ 1999 ມາຮອດປັດຈຸບັນນີ້ ບໍ່ມີຄົນລາວຜູ້ໃດໄດ້ສັນຊາດລາວ. ມັນຄືມາງົວມາຈ້າ ມາງົວມາງາວແທ້. ການປ່ຽນແປງລັດຖະທຳມະນູນ ເພື່ອຢາກຈະໃຫ້ຄົນລາວຢູ່ຕ່າງປະເທດນັ້ນ ເປັນຄົນລາວ ມັນງ່າຍໜ້ອຍດຽວ, ແຕ່ວ່າບັກແກວຮັກໜ້ອຍ ມັນບໍ່ອະນຸຍາດ, ເພາະວ່າມັນຢ້ານລາວຂອງພວກເຮົານີ້ຊິເຂົ້າໄປແຂ່ງຂັນ, ຊິເຂົ້າໄປຈີ້ໜ້າມັນວ່າ ມຶງມາສໍ້ມາກົມ, ມຶງມາຍຶດເອົາດິນດອນຕອນຫຍ້າຂອງກູ, ມຶງມາທຳລາຍປະເທດຊາດບ້ານເມືອງຂອງກູ. ມັນຢ້ານເຮົາແບບນັ້ນ. ດັ່ງນັ້ນ ພີ່ນ້ອງຄົນລາວຂອງພວກເຮົາລໍຄອຍສັນຊາດຕັ້ງແຕ່ປີ 1999 ມາ ຈົນມາຮອດປີ 2016 ແລ້ວ ບໍ່ມີລາວອົບພະຍົບຜູ້ໃດທີ່ວ່າໄດ້ສັນຊາດແບບທີ່ຈະໄດ້ມີຄວາມສະດວກກັບໄປກັບມາ. ແຕ່ກົງກັນຂ້າມ ບັກແກວມັນໄດ້ສັນຊາດລາວ, ມັນໄດ້ສັນຊາດແກວ, ມັນໄດ້ສັນຊາດອາເມລິກາ, ມັນຢູ່ອົດສະຕາລີ, ມັນໄປເມືອງລາວ ມັນກໍໄດ້ສັນຊາດອົດສະຕາລີ, ໄດ້ສັນຊາດແກວ, ໄດ້ສັນຊາດລາວ. ໂອ້ ພີ່ນ້ອງຄົນລາວຂອງພວກເຮົາເອີຍ, ບັກບຸນຍັງ ວໍລະຈິດ, ບັກດັອກເຕີ ຄຳພັນ ວິພາວັນ, ມຶງຂຶ້ນມາເປັນອັນຜູ້ຮັບໃຊ້ ສືບຕໍ່ພວກບັກອັນຈຸມມະລີ ພິມມະສອນ. ກູເຂົ້າໃຈແລ້ວວ່າອັນເກົ່າ ແບບເກົ່າ ນ້ຳຂີ້ສີເກົ່າ ທຸກຢ່າງມັນເກົ່າໄປໝົດ ເພາະວ່າສູຢູ່ໃນລະບອບເກົ່າ ຢູ່ໃນລະບອບກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງຄົນລາວຂອງພວກເຮົາ ເພາະວ່າສູມັນຢູ່ໃນລະບອບແຫ່ງທາຍາດແຫ່ງຂີ້ຂ້າໜ້າຂ້ອຍຂອງບັກໂຮຈິມິນ ຂອງບັກແກວຫາດໜ່ວຍ. ບາງບໍ່ດົນມານີ້ ຜູ້ຂ້າເອງກໍອັນໄດ້ຊາບແລ້ວວ່າ ມີອັນບັກຫຽນຟູຊົງ ບັກຫຽນຟູຊົງນີ້ມັນເຂົ້າໄປນະຄອນຫຼວງວຽງຈັນຫັ້ນ ມັນໄປເຕົ້າລວມເອົາພວກຄົນແກວຢູ່ຫັ້ນ ມາລວມກຸ່ມກັນ ຊິແມ່ນແກວລາວ ຊິແມ່ນແກວຫາດໜ່ວຍ ແກວມາຈາກໂຄດແມ່ມັນທາງໃດກໍຕາມ ມັນບອກວ່າໃຫ້ພວກເຈົ້ານີ້ອອກມາສະໜັບສະໜູນ ເພື່ອຈະເອົາຮູບບັກໂຮຈິມິນນີ້ຂຶ້ນຢູ່ໃນວຽງຈັນນີ້ບ່ອນໃດບ່ອນໜຶ່ງ. ມັນໄດ້ຢາຍອັນປຶ້ມ ອັນການເຕົ້າຮວມພວກຄົນແກວ ເພື່ອຈະເອົາຮູບໂຮຈິມິນນັ້ນຂຶ້ນ. ມັນໄດ້ຢາຍອັນວິດີໂອຂອງແກວ, ມັນໄດ້ຢາຍອັນຊີດີແກວ ເພື່ອຢາກຈະເອົາຄົນແກວນັ້ນອອກມາເດີນຂະບວນວ່າ ພວກແກວນັ້ນເປັນພວກລາວ ຕ້ອງການຢາກຈະເອົາບັກໂຮຈິມິນນີ້ຂຶ້ນຢູ່ວຽງຈັນ. ແຕ່ວ່າດຽວນີ້ມັນກໍຍັງບໍ່ກ້າເຮັດຢູ່ ເພາະວ່າມັນກໍຮູ້ແລ້ວວ່າຄົນລາວທີ່ຮັກຊາດນັ້ນກໍຍັງມີຫຼາຍຢູ່. ມຶງອາດຈະເອົາຂຶ້ນໄດ້ຢູ່ທ່າແຂກ ຢູ່ອັນບ້ານຊຽງຫວາງ, ມຶງອາດຈະເອົາຂຶ້ນໄດ້ຢູ່ທີ່ອັນສະຫວັນນະເຂດ ເມືອງໄກສອນ ພົມວິຫານ, ແຕ່ມຶງເອົາຂຶ້ນຢູ່ວຽງຈັນນີ້ ມຶງເນົ່າໂລດ, ມຶງເນົ່າໂລດ. ມຶງຢາກຮູ້ບໍ່ ລູກຫຼານຂອງຄົນວຽງຈັນ ເຂົາເປັນລູກຫຼານຂອງເຈົ້າອະນຸ, ເຂົາເປັນລູກຫຼານຂອງເຈົ້າໄຊເສດຖາທິລາດ, ເຂົາເອງມິດຢູ່ກໍຍ້ອນວ່າເຂົາເອງອັນຢາກຈະໄດ້ພີ່ນ້ອງຄົນລາວຂອງພວກເຮົານີ້ນະ ທົ່ວໂລກ ທົ່ວທຸກແຫ່ງທຸກຫົນ ໄປສະໝານສາມັກຄີ ຂັບໄລ່ໄຖຫົວ ຢຽບຄໍພວກບັກແກວອອກຈາກປະເທດລາວ, ຢຽບຄໍພວກບັກລາວແດງຂາຍຊາດ, ຢຽບຄໍພວກທໍລະລາດນັ້ນອອກໄປຈາກປະເທດຊາດ. ດັ່ງນັ້ນ ມຶງຢ່າສູ່ຄິດ, ມຶງຢ່າສູ່ສະອອນວ່າພວກກູຊິສະອອນນຳມຶງ ທີ່ມຶງເອງໄດ້ເອົາພວກໝາ 13 ໂຕຂຶ້ນມາປະກາດທົ່ວໂລກທົ່ວໂລກາວ່າເປັນຄົນດີ, ເປັນຄົນທີ່ປະຊາຊົນໄດ້ເລືອກເອົາຂຶ້ນມາ ເພື່ອນຳພາພໍ່ແມ່ພີ່ນ້ອງປະຊາຊົນ ເພື່ອປະຊາຊົນ. ມັນເປັນການຫຼອກລວງແບບເກົ່າ, ແບບນ້ຳເນົ່າ, ລະຄອນເນົ່າ, ລະຄອນເກົ່າ. ໃຫ້ມຶງຮູ້ໄວ້ວ່ານີ້ລະ ບັກຄຳສິງ ຄຳວົງສາ ລູກຂອງປະຊາຊົນ, ລູກຄົນລາວ ທີ່ບໍ່ຍອມກົ້ມຫົວໃຫ້ບັກແກວ, ບັກຂາຍຊາດ, ບັກກືນຊາດຂອງພວກກູ, ບັກລາວແດງ. ດັ່ງນັ້ນ ໃນເວລານີ້ ຂ້າພະເຈົ້າເອງຂໍເປີດສາຍໜ້າໄມໃຫ້ພໍ່ແມ່ພີ່ນ້ອງຂອງພວກເຮົາໂທເຂົ້າມາ. ຖ້າຫາກພີ່ນ້ອງຂອງພວກເຮົາມີປະເດັນໃດ ກໍຂໍໃຫ້ເວົ້ານຳກັນວ່າ ລັດຖະບານໃໝ່ຂຶ້ນມານີ້ເປັນລັດຖະບານຂອງຫາດໜ່ວຍ ບໍ່ແມ່ນຂອງຄົນລາວ. ແລ້ວພີ່ນ້ອງເຮົາເຫັນຢ່າງໃດ ຢາກວ່າຢ່າງໃດກໍຂໍເຊີນໂທເຂົ້າມາເດີ. ຂໍເປີດສາຍໜ້າໄມແລ້ວ. ຂ້າພະເຈົ້າເວົ້າແຮງ ເພາະວ່າຂ້າພະເຈົ້າເວົ້າບໍ່ໄດ້ອ່ານປຶ້ມອ່ານສໍ, ເວົ້າອອກມາດ້ວຍຈິດວິນຍານຂອງຂ້າພະເຈົ້າ ທີ່ຂ້າພະເຈົ້າໄດ້ເຫັນພີ່ນ້ອງຄົນລາວຂອງພວກເຮົາຕົກຢູ່ໃນຄວາມທົນທຸກທໍລະມານ, ບ້ານເມືອງເມືອງຝາຍ ບໍ່ມີຮົ້ວ ບໍ່ມີເຂດ ບໍ່ມີແດນ, ຄົນເຂົ້າມາຢູ່ປະເທດລາວບໍ່ໄດ້ນັບຖື ບໍ່ໄດ້ຢຳເກງຕໍ່ຄົນລາວ, ບໍ່ໄດ້ຢຳເກງຕໍ່ເຈົ້າຂອງປະເທດ. ລູກຫຼານຂອງຂ້າພະເຈົ້າບໍ່ມີບ່ອນທຳມາຫາກິນ, ພາກັນອົບພະຍົບຫຼົບໄພໜີໄປຢູ່ປະເທດອື່ນ. ຂ້າພະເຈົ້າເອງມີຄວາມເປັນທຸກອົກທຸກໃຈ. ຂ້າພະເຈົ້າບອກກັບລູກກັບຫຼານວ່າ ກ່ອນຂ້າພະເຈົ້າຊິຕາຍ ຂໍໃຫ້ຂ້າພະເຈົ້ານີ້ໄດ້ອອກມາຕໍ່ສູ້ກັບພວກນີ້ສາກ່ອນ. ເຖິງແມ່ນວ່າບໍ່ໄດ້ຕໍ່ສູ້ຢູ່ໃນປະເທດ, ຂ້າພະເຈົ້າກໍພໍໃຈທີ່ຈະຕໍ່ສູ້ກັບມັນດ້ວຍຫຼາຍໆຢ່າງ ທາງດ້ານກຳລັງ, ທາງດ້ານຄວາມຄິດ, ທາງດ້ານຂ່າວສານ ແລະ ທຸກໆດ້ານຈະຕໍ່ສູ້ກັບພວກນີ້. ດັ່ງນັ້ນ ຜູ້ຂ້າຂໍຮຽກຮ້ອງພໍ່ແມ່ພີ່ນ້ອງຂອງພວກເຮົາ ຢູ່ທາງໃນປະເທດລາວພຸ້ນ ກໍໃຫ້ຕື່ນໂຕຂຶ້ນມາ ຕຽມອົກຕຽມໃຈເອົາໄວ້ ແລ້ວກໍຂໍໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາ ຢູ່ປະເທດທີສາມ ກໍຈົ່ງໄດ້ໃຫ້ເຂົ້າໃຈວ່າ ພວກເຮົານີ້ເປັນພໍ່ເປັນແມ່ ເປັນລູກເປັນຫຼານ ເປັນອ້າຍເປັນນ້ອງຂອງພີ່ນ້ອງຢູ່ເມືອງລາວພຸ້ນ ທີ່ເຂົາເອງບໍ່ມີໂອກາດໄດ້ຕໍ່ສູ້ ເຮັດຫຍັງບໍ່ໄດ້ ເວົ້າຫຍັງບໍ່ໄດ້ ເພາະວ່າຜູ້ໃດເວົ້າ ມັນກໍປາບປາມ. ເຖິງມັນຊິປາບປາມສ່ຳໃດກໍຕາມຊ່າງ, ພໍ່ແມ່ພີ່ນ້ອງຂອງເຮົາແຮ່ງມີຄວາມຄຽດແຄ້ນ ແຮ່ງລຸກຂຶ້ນມາຫຼາຍ. ດຽວນີ້ການຕໍ່ສູ້ຂອງພວກເຮົານີ້ກໍໄດ້ຂະຫຍາຍໄປທົ່ວທຸກແຫ່ງແລ້ວ, ມາຈຸກັນແລ້ວ, ມາຈອດກັນແລ້ວ. ດັ່ງນັ້ນ ຂໍໃຫ້ພີ່ນ້ອງຂອງພວກເຮົາໃຫ້ໄດ້ເຂົ້າໃຈວ່າ ວຽກຊາດຂອງພວກເຮົານີ້ ມັນບໍ່ທັນສຳເລັດເທື່ອ. ທີ່ມັນຈະສຳເລັດໄດ້ນັ້ນ ກໍຕໍ່ເນື່ອງວ່າພວກເກັກພວກແກວ ພວກລາວຂີ້ຂ້າໜ້າຂ້ອຍຂອງພວກພັກທໍລະລາດ ພວກນີ້ມັນຕ້ອງອອກໜີຈາກປະເທດຊາດລາວຂອງພວກເຮົາ. ລູກຫຼານຂອງພວກເຮົາຈະຕ້ອງມາເປັນເຈົ້າຂອງແຜ່ນດິນ. ດຽວນີ້ນະ ບໍ່ເວົ້າໄປໄກນະ, ຢາກຮຽນໜັງສື ບໍ່ມີເງິນກໍບໍ່ໄດ້ຮຽນ. ຊິເຂົ້າກໍໄດ້ເສຍເງິນ, ຊິເສັງຂຶ້ນຫ້ອງກໍໄດ້ເສຍເງິນ, ຮຽນຈົບອອກມາແລ້ວກໍໄດ້ເສຍເງິນ, ຊິໄປເຮັດການກໍໄດ້ເສຍເງິນ, ຊິອອກການກໍໄດ້ເສຍເງິນ. ລູກຫຼານຂອງພວກເຮົາໄປທຳມາຫາກິນຢູ່ປະເທດໄທກໍໄດ້ເສຍເງິນ. ບາງບໍ່ດົນມານີ້ພວກເຮົາກໍໄດ້ຍິນຂ່າວແລ້ວເນາະ, ໄດ້ເຫັນຂ່າວແລ້ວເນາະ. ຕອນເພິ່ນຊິມີການປ່ອນບັດເອົາຜູ້ແທນ ສສຊ ສຂຊ ຈັກອັນໃດຕໍ່ອັນໃດ, ເພິ່ນອອກມາປະກາດວ່າໃຫ້ລູກຫຼານຂອງພວກເຮົາຫັ້ນຢູ່ຕ່າງປະເທດກັບຄືນມາ. ຄັນຜູ້ໃດບໍ່ກັບຄືນມາບ້ານ, ບໍ່ມາປ່ອນບັດນີ້ນະ, ຈະຖືວ່າສະຫຼະສິດ. ຄຳວ່າສະຫຼະສິດນັ້ນ ຕັດຂາດອອກຈາກຄວາມເປັນລາວ, ຕັດຂາດອອກຈາກສຳມະໂນຄົວ, ບໍ່ໃຫ້ລູກໃຫ້ຫຼານເຮົາຫັ້ນມີເຫຍື່ອມີໃຍນະ. ດັ່ງນັ້ນ ເບິ່ງມັນເຮັດຢູ່, ປະເທດໃດເຮັດຄືມັນບໍ່ມີ. ປະເທດເຂົາຢູ່ໃນໂລກນີ້ມີການປ່ອນບັດ, ຊິແມ່ນປ່ອນເອົາປະທານາທິບໍດີບໍ, ປ່ອນເອົາຜູ້ແທນອັນໃດບໍ, ເຂົາໃຫ້ຄົນຫັ້ນໄປປ່ອນຢູ່ກົງສູນຂອງປະເທດນັ້ນ ທີ່ມີກົງສູນ, ທີ່ມີຜູ້ຕາງໜ້າຂອງລັດຖະບານ, ຫຼືບໍ່ຈັ່ງຊັ້ນກໍໄປປ່ອນເອົາຢູ່ສະຖານທູດ. ອັນນີ້ມັນບອກວ່າຄັນບໍ່ກັບນີ້ ແປວ່າໝົດສິດ. ບັດນີ້ພີ່ນ້ອງຂອງພວກເຮົາຜູ້ໃດກັບໄປ, ບັດນີ້ຊິກັບຄືນມາເຮັດວຽກຢູ່ເມືອງໄທນີ້ ມັນບໍ່ໃຫ້ມາ, ມັນເອົາໄປສືບໄປສວນ, ເອົາໄປກັກ, ເອົາໄປຂັງ ພີ່ນ້ອງ. ຄັນຜູ້ໃດບໍ່ມີໝູ່ບໍ່ມີກອງແດ່ ກໍຕົກຢູ່ໃນຂໍ້ຫາວ່າເປັນຄົນກໍ່ການຮ້າຍ, ເປັນຄົນບໍ່ດີ, ຖືກຄະດີ, ຖືກໂທດ ໂດຍທີ່ບໍ່ມີໂທດ. ຫຼືວ່າບໍ່ຈັ່ງຊັ້ນ ຄັນຜູ້ໃດບໍ່ມີເງິນໄປໄຖ່ ກໍບໍ່ໄດ້ອອກມາ. ອັນນີ້ເບິ່ງດູ ມັນເຮັດແນວໃດ? ມັນຄືມາຂ້ານີ້ ຂ້າມາທຸກດ້ານແທ້, ຂ້າທັງຮ່າງກາຍ, ຂ້າທັງຄວາມຄິດ, ຂ້າທັງວິນຍານ, ຂ້າເບິດ. ມັນບໍ່ໄດ້ຈົ່ງໄວ້ວ່າຊິໃຫ້ລູກລາວຫຼານລາວນີ້ໄດ້ຮ່ຳໄດ້ຮຽນ, ໄດ້ມີຄວາມລັກຄວາມຮູ້, ໄດ້ຈົບໄດ້ສຶກສາອອກມາ ເພື່ອຊິມາບໍລິຫານປະເທດຊາດບ້ານເມືອງ. ຮັລໂຫຼ ສະບາຍດີ, ມີຫຍັງກໍຂໍເຊີນພົບຄວາມຈານຳກັນເດີ ພີ່ນ້ອງເດີ. ເຈົ້າ ຂໍເຊີນເລີຍ. ຮັບໂທລະສັບບໍ? ເຈົ້າ ເຈົ້າ ຮັບໂທລະສັບ. ໂອເຄ. ຮັລໂຫຼ ສະບາຍດີ. ເອົາ ເຊີນເລີຍ ຂະນ້ອຍ ເຊີນເລີຍ. ທ່ານຄຳພຸກ ເຈົ້າ ຂ້າພະເຈົ້າຂໍລົມກັບພິທີກອນໃໝ່ເນາະ. ເຊີນເລີຍ ຂະນ້ອຍ. ເຈົ້າ ເຊີນເລີຍ. ເອົາ ສະບາຍດີທ່ານ ຂໍຄວາມສະຫວັດດີ ສະບາຍດີທ່ານຄຳຕິ່ງ ຄຳບົວສາ. ຂ້າພະເຈົ້າໂທມາສາຍແລກ ໂອ້ ຟັງທ່ານຄຳຕິ່ງ ຄຳວົງສານີ້ເພິ່ນເວົ້າວ່າພິທີກອນໃໝ່ນີ້ ໂອ້ ແจ๋ວ ເຂັ້ມຂຸ້ນທີ່ສຸດເລີຍ. ຂ້າພະເຈົ້າສະໜັບສະໜູນ ຖືກແລ້ວ ທ່ານເວົ້າມາບໍ່ຜິດຈັກຄວາມເລີຍ. ນີ້ແຫຼະຈະວ່າສົມເປັນພິທີກອນຜູ້ນຳດີເດັ່ນ. ຕ້ອງແຂງແກ່ນ ແລະ ແຕ່ຕ້ອງມີຄວາມຮູ້ຄວາມສາມາດ ບໍ່ຕ້ອງຫຼົງໄຫຼເຊື່ອໝັ້ນໃນພວກນີ້ນະ ພວກອັນ 13 ໂຕຂຶ້ນມາໃໝ່ນີ້ນະ. ມັນຊິມາແນວໃດ ຂ້າພະເຈົ້າແນ່ ມັນຊິມາເວົ້າເລື່ອງຂອງຂ້າພະເຈົ້າກໍບໍ່ເຊື່ອມັນຢູ່ແລ້ວນະ. ແລະ ພີ່ນ້ອງຊາວລາວເຮົາຢູ່ຕ່າງປະເທດກໍກະລຸນາຢ່າສູ່ໄປເຊື່ອໝັ້ນມັນ ໄອ້ພວກອັນນົກສອງຫົວສາມຫົວ ພວກມັງກອນສາມຫົວສີ່ຫົວມື້ນີ້ນະ ພວກເຈົ້າເລ່ນີ້ນະ. ສະນັ້ນແລ້ວ ຂ້າພະເຈົ້າຍິນດີ ແລະ ສະໜັບສະໜູນພວກທ່ານ ແຕ່ວ່າສິ່ງໃດທີ່ມັນເປັນອຸປະສັກ ທີ່ມັນເປັນສັດຕູຜິດຕໍ່ພວກພີ່ນ້ອງຊາວລາວເຮົາຢູ່ຕ່າງແດນ ຄືມັນວ່າພວກປະຕິການຂາຍຊາດຂາຍແດນນະ ພວກເຮົາຄົງຈະຫັນໜ້າເຂົ້າຫາກັນ ຮ່ວມໄມ້ຮ່ວມມືກັນ ອະໂຫສິກຳໃຫ້ກັນ ເພື່ອຈະກຳຈັດປັດເກ່ຍພວກລັກລອບຄອມມູນິດ ພວກທໍລະລັດ ພວກສັດ ເມືອງ ພວກອັນຕະພານສັນດານຍາກພວກນີ້ນະ. ສະນັ້ນລະຈະເຮັດເວລາມັນຊິສິ້ນຊາກໝົດໄປຈາກແຜ່ນດິນລາວເຮົາ ເຮົາກໍຄວນຫັນໜ້າເຂົ້າຫາກັນ ແລະ ເອົາສັດຕູພວກນີ້ອອກຈາກປະເທດລາວ ກໍຄືບັກຫຽນ ກົວທັກ ບັກລີ ບັກຟ້າມັນດົງ ບັກຫ່າ ພວກນີ້ມັນຕາຍໄປໝົດແລ້ວ. ດຽວນີ້ບັກຫຽນ ບັກຫຽນເກສົງບອນ ບັກອັນນີ້ ບັກທີ່ມັນທ່ຽວໄປທ່ຽວມາຢູ່ນີ້ນະ ທີ່ມັນມາກຳອຳນາດ ມາກຳມາ 13 ໂຕ 11 ໂຕຜ່ານໄປນີ້ນະ. ສະນັ້ນລະ ໃຫ້ເຮົານີ້ຕ້ອງເຂັ້ມແຂງຕໍ່ພວກມັນ ມີມຶງບໍ່ມີກູ ມີກູບໍ່ມີມຶງເທົ່ານັ້ນນະ ດຽວນີ້ນະ. ຜູ້ໃດຫຼົງເຊື່ອມັນກໍພວກນັ້ນແມ່ນ ໝາຍຄວາມວ່າມື້ໜຶ່ງແຫຼະ ມັນຕ້ອງແດງ ແມ່ນບໍ່ລະທ່ານ? ມັນບໍ່ເຮັດຊ້ຳ ມັນກໍເຮັດໃບຂໍພວກນີ້ໄດ໋. ມື້ເຊົ້ານີ້ຂ້າພະເຈົ້າໂທໄປເມືອງລາວ ຂ້າພະເຈົ້າກໍໂທໄປຫາທະຫານ ຮູ້ຈັກກັນ ໝໍທະຫານຜູ້ໜຶ່ງ ຂ້າພະເຈົ້າກໍເລີຍຖາມວ່າ ທ່ານເອີຍ ຂ້າພະເຈົ້າຂໍຖາມເລື່ອງສະພາບການບ້ານເມືອງຂອງລາວດຽວນີ້ນີ້ ໄດ້ຍິນຂ່າວວ່າ ໄອ້ພວກແກວນີ້ຈະມາປຸກລຸກ ອັນ ມາປຸກລຸກ ມາເອົາລົມກັນ ພວກແກວປາກພາສາລາວຢູ່ໃນວຽງຈັນນີ້ ຈະມາແຫ່ຂະບວນ ຈະມາຕັ້ງອັນທ່ານຮູບປັ້ນທ່ານຂອງທ່ານ ໂຮຊິມິນ ນີ້ ມາຕັ້ງຢູ່ໃນນະຄອນຫຼວງວຽງຈັນນີ້ ມັນເປັນໄປໄດ້ບໍ່? ຂ້າພະເຈົ້າຖາມທ່ານແດ່ ທ່ານກໍບໍ່ມີຄຳຕອບເລີຍ. ແລ້ວປະຊາຊົນຢູ່ໃນວຽງຈັນນີ້ ເຂົາຈະໃຫ້ອະນຸຍາດບໍ່? ແລ້ວເປັນຫຍັງຈຶ່ງຊິເອົາ ມັນຊິມາປັ້ນຮູບທ່ານ ໂຮຊິມິນ ຕັ້ງຂຶ້ນຢູ່ໃນນະຄອນຫຼວງວຽງຈັນນີ້? ມັນເໝືອນວ່າເຂົານຳມາຢ້ຽມຜູ້ດັງແລ້ວ ເຂົາມາຢຽບໜ້າຢຽບຕາພີ່ນ້ອງປະຊາຊົນລາວເຮົາຢູ່ໃນປະເທດເຮົາແລ້ວດຽວນີ້ນະ. ມັນຊິເປັນໄປໄດ້ບໍ່? ຂ້າພະເຈົ້າວ່າ ຂ້າພະເຈົ້າຖາມໄດ້ໄໝ? ນີ້ແຫຼະຄວາມໂງ່ຈ້າຂອງພັກ ແລະ ລັດຖະບານຈົນນີ້ນະ ມັນໂງ່ ມັນຈ້າ ມັນບໍ່ປັນຍາ ມັນມີຄວາມຮູ້ ໄອ້ພວກເມືອງບ້ານຫ້ວຍມື່ນ ແຂວງສາລະວັນ ອັດຕະປື ມື້ນີ້ນະ ມັນຈຶ່ງກາຍເປັນຄົນໂງ່ຄົນລາວ ເປັນຂີ້ຂ້າຮັບໃຊ້ພວກແກວຮາໂນ້ຍ ພວກແກວໜ້າໝາ ແກວຂາຍຊາດ ແກວທີ່ລັກມັກຈົກ. ແຕ່ວ່າທີ່ວ່າເວົ້າມັນເຈັບໆແດ່. ດຽວນີ້ແຜ່ນດິນລາວ ປະຊາຊົນລາວເຮົານີ້ ມັນເໝືອນວ່າກໍຍາກແຄ້ນໄປແລ້ວ. ຜູ້ໃດຊິຢຽບຢຳກໍຢຽບຢຳໄປໝົດ ໝົດພວກລັດຖະບານໂຈນໝູ່ນີ້ ບໍ່ໃຫ້ສິດບໍ່ໃຫ້ອຳນາດເລີຍ. ເອົາແກວຮາໂນ້ຍ ເອົາຈີນເຂົ້າມາລົບລາປະເທດເຮົານີ້ ແມ່ນສອງປະເທດເຂົານີ້ ດຽວນີ້ນະ. ປະຊາຊົນຄົນລາວເຮົາບໍ່ມີຄວາມສຸກ 40 ປີມາແລ້ວ ມີແຕ່ຄວາມທຸກທໍລະມານ ມີແຕ່ຈັບກຸມຄຸມຂັງ ມີແຕ່ຂ້າກັນລັກ ແລະ ເຮັດແນວໃດບັດນີ້ພີ່ນ້ອງປະຊາຊົນລາວ? ວ່າບ້ານເຮົານີ້ມັນຊິບໍ່ມີແລ້ວ. ຂ້າພະເຈົ້າໂມໂຫແລ້ວ ໝູ່ເຈົ້າຈຶ່ງໄດ້ຖາມວ່າ ທ່ານ ຂ້າພະເຈົ້າຂໍຖາມແດ່ ທ່ານເປັນນາຍທະຫານ ເປັນທະຫານຢູ່ໃນປະເທດລາວ ທ່ານມີອາວຸດ ສົມມຸດວ່າທ່ານໄປເຫັນທະຫານແກວນີ້ກຳລັງຂ້າຂົ່ມຂືນຄົນລາວເຮົາຜູ້ໃດຜູ້ໜຶ່ງຢູ່ ໂດຍປະເພດຜູ້ຍິງຫຍັງກໍແລ້ວແຕ່ນະ ທ່ານຊິເຮັດແນວໃດ? ທ່ານສົມຄວນເຮັດແນວໃດ? ຊ່ວຍເຮັດໄປຊ່ວຍຄົນໃດ? ໄປຊ່ວຍທະຫານແກວບໍ່ ຫຼືຈະຊ່ວຍເອົາປະຊາຊົນຄົນລາວເຮົານີ້ພົ້ນໄພຈາກທະຫານແກວມື້ນີ້? ຂ້າພະເຈົ້າຖາມເປັນບັນຫາເລີຍ. ແລ້ວທ່ານຕອບວ່າ ໂອ້ ເລື່ອງນີ້ຄັນຖ້າເຮົາຈະຮຸນແຮງຫຼາຍ ນາຍຂັ້ນເທິງກໍຈະມາລົງໂທດເຮົາ. ໂອ້ ໝາຍຄວາມວ່າທ່ານນີ້ພ້ອມແກວຮາໂນ້ຍ ຊັ້ນເນາະວ່າ ທ່ານພ້ອມທະຫານແກວຮາໂນ້ຍ ກໍໝາຍຄວາມວ່າທ່ານນີ້ຊິຂ້າຄົນລາວເຮົານີ້ ໃຫ້ທະຫານແກວຂົ່ມຂືນຄົນລາວເຮົານີ້ຕາຍສຳເນົາໄປເລີຍບໍ ຫຼືແບບທ່ານຊິເຮັດແບບນັ້ນຫວາ? ຂ້າພະເຈົ້າກໍເລີຍບອກວ່າ ຂ້າພະເຈົ້າລະປືນປ້ອງນະ ປືນປ້ອງບັກແກວທະຫານແກວໃຫ້ມັນຕາຍ ແຕ່ລະເບິດເລື່ອງເອົາຄົນລາວເຮົາໄວ້ດີກວ່າ. ຖ້າເຮົາຄິດໄດ້ນະ ຂ້າພະເຈົ້າເວົ້າປານນັ້ນເລີຍ. ຜິດຖືກບໍ່ຮູ້ຈັກ ເປັນວ່າເທື່ອ ອັນນີ້ມັນຄົງຮູ້ຈັກກັນນີ້ນະ. ຈຶ່ງວ່າຈັ່ງໃດກໍຂໍໃຫ້ເອົາເຊື້ອຊາດຄົນລາວເຮົາໄວ້ເດີ ທ່ານໃຫ້ເດີ. ຂໍໃຫ້ທ່ານນັ້ນ ທ່ານມີຫູມີຕາສອງເບື້ອງ ມີຕີນມີມືສອງຂາ ຈົ່ງຮັກສາແຜ່ນດິນ ຮັກສາປະຊາຊົນຄົນລາວເຮົາໄວ້ແດ່. ຢ່າສູ່ຢຽບຢ່ຳ ຢ່າສູ່ຂ້າລ້າງເຜົ່າຜານຫຼາຍນະ. ຜົນສຸດທ້າຍມາ ພວກແກນີ້ຈະມາແຜ່ພັນຂະຫຍາຍຢູ່ໃນປະເທດລາວເຮົາ, ພວກຈີນນີ້ຈະມາແຜ່ພັນຂະຫຍາຍຢູ່ໃນປະເທດລາວເຮົາ ແລ້ວຄວາມເປັນລາວເຮົາສາບສູນ ແມ່ນບໍ່ພີ່ນ້ອງວ່າ? ອັນນັ້ນນະ ຄວາມເວົ້າຂ້າພະເຈົ້າທີ່ໂທມານີ້ ກໍຄິດວ່າຄົງຈະເວົ້າແຂງແດ່ ຖ້າບໍ່ເວົ້າແຂງແຮງ ມັນຕ້ອງເປັນມະຂາມ ມະຂາມແກ່ນດຽວກັນ ແມ່ນບໍ່ທ່ານ ປະທານຍັງຄຳຈິງ ຄຳວົງສາ ມັນຕ້ອງໄປທາງດຽວກັນໄດ໋. ອັນນັ້ນພວກທີ່ມາຂັດຂວາງກັນນີ້ ເຮົາກໍເວົ້າໄປຊະ ນັ້ນແຫຼະ ແມ່ນບໍ່ທ່ານນະ? ເອົາ ຂ້າພະເຈົ້າຂໍຂອບໃຈກ່ອນເດີ ຖ້າມີຂໍ້ຄວາມເຊິ່ງໃດໃໝ່ໆ ຂ້າພະເຈົ້າຊິໂທເຂົ້າມາໃໝ່ ຖ້າບໍ່ໂທເຂົ້າມາເດີ ມີຫຼາຍແນວຄິດ ປົກປ້ອງກັນ ໂອເຄ ຂອບໃຈ ບາຍບາຍ. ເຈົ້າ ຂອບໃຈຫຼາຍ. ແມ່ນແຫຼະ ພວກເຮົາຕ້ອງປົກປ້ອງພໍ່ແມ່ພີ່ນ້ອງປະຊາຊົນຂອງເຮົາ. ປະຊາຊົນກໍຄືຊາດ, ຊາດກໍຄືປະຊາຊົນ. ເລື່ອງທີ່ພວກເຮົາເວົ້ານີ້ ຈັ່ງວ່າ ເອົາ ເວົ້າໄປເລີຍ. ເອົາ ມາອີກແລ້ວ ມາສາຍອີກແລ້ວເດີ. ເຈົ້າ ສະບາຍດີ. ຮັລໂຫຼ ສະບາຍດີ. ສະບາຍດີ ພວກບ່າວທັງຫຼາຍ. ເຈົ້າ ສະບາຍດີ. ໂດຍ ຂ້ານ້ອຍ ຜູ້ທີ່ຮັກຊາດເນາະ ຂ້ານ້ອຍ ຜູ້ທີ່ນັກຕໍ່ສູ້ ຜູ້ທີ່ຮັກຊາດ ໂດຍ ໂອ້ຍ ຂອບໃຈນຳບ່າວຄຳສິງ ເພິ່ນເວົ້າມາເນາະ ແນ່ນອນແລ້ວ ກໍແມ່ນຄວາມເພິ່ນຫັ້ນແລ້ວ ຂ້ານ້ອຍກໍຢາກບອກອັນນ່າ ອ້າຍນ້ອງທຸກຄົນເນາະ ພີ່ນ້ອງຜູ້ຢູ່ເມືອງລາວຫັ້ນ ທະຫານ ຕຳຫຼວດ ຂ້າລາຊະການທຸກໆຖ້ວນໜ້າເນາະ ຢູ່ເປັນເຫຍື່ອຕະຫຼອດໄປ ໃຫ້ພາກັນເຊົາເຮັດວຽກນຳພວກຂາຍຊາດນີ້ ນຳເປັນຂີ້ຂ້າເຈັກແຈວນີ້ນະ. ບໍ່ຕ້ອງໄປເຮັດວຽກນຳເຂົາ, ບໍ່ຕ້ອງໄປຊ່ອຍເຂົາ, ບໍ່ຕ້ອງໄປສະໜັບສະໜູນເຂົາ, ເຂົ້າກັບເຂົາ, ມາຊ່ອຍເຂົາ, ມາປຸ້ນບ້ານປຸ້ນແຜ່ນດິນພໍ່ແມ່ຕົວເອງ, ປຸ້ນເຮືອນປຸ້ນຊານພໍ່ແມ່ຕົວເອງ, ບໍ່ຕ້ອງໄປເປັນໂຈນ, ໄປເປັນໂຈນນຳເຂົາ, ມາປຸ້ນປະເທດຊາດບ້ານເມືອງຕົວເອງ, ປຸ້ນພໍ່ແມ່ຕົວເອງ, ຂາຍຊາດບ້ານເມືອງຕົວເອງ, ບໍ່ຕ້ອງເຮັດ. ຄັນຄິດວ່າຕົວເອງຫັ້ນເປັນລູກລາວຫຼານລາວ, ເຮົາຕ້ອງຊ່ອຍກັນມາ ດຽວນີ້ນີ້ໂຈນມັນມາຈູດເຮືອນພໍ່ແມ່ເຮົາແລ້ວ, ພວກເຮົາຕ້ອງຊ່ອຍພີ່ຊ່ອຍນ້ອງຄົນລາວເຮົານີ້, ພໍ່ແມ່ເຮົານີ້ມາເອົານ້ຳນີ້ມອດໄຟນີ້, ບໍ່ຢາກໃຫ້ເຮືອນເຮົາໄໝ້. ບໍ່ຕ້ອງໄປຊ່ອຍເຂົາ. ເຮົາຕ້ອງຮັກພໍ່ແມ່ເຮົາເອງ, ຮັກແຜ່ນດິນເຮົາເອງ, ຮັກປະເທດຊາດເຮົາເອງ. ເຮົາເປັນລູກລາວຫຼານລາວ, ເຮົາບໍ່ແມ່ນລູກເຈັກຫຼານແຈວ. ໝູ່ເຮົາບໍ່ແມ່ນຊິມາຂາຍຊາດ, ບໍ່ແມ່ນຊິມາຊ່ອຍເຂົາມາປຸ້ນບ້ານປຸ້ນແຜ່ນດິນພໍ່ແມ່ຕົວເອງ. ໃຫ້ເຂົ້າໃຈຈັ່ງຊັ້ນ ພວກພີ່ນ້ອງຢູ່ເມືອງລາວເອີຍ. ໃຫ້ພາກັນລຸກຂຶ້ນຊ່ອຍກັນ, ບໍ່ຕ້ອງໄປເຮັດວຽກເຮັດການນຳເຂົາ. ເຂົາເປັນໂຈນ, ເຂົາບໍ່ແມ່ນພີ່ແມ່ນນ້ອງເຮົາ, ເຂົາເປັນແຈວ, ເຂົາເປັນເຈັກ. ແຜ່ນດິນຂອງເຂົາກໍມີ, ໄລ່ເຂົາໜີ. ບໍ່ຕ້ອງໄປສະໜັບສະໜູນເຂົາ, ໄລ່ເຂົາໜີ, ໃຫ້ເຂົາມາຢູ່ບ້ານເຂົາເມືອງເຂົາພຸ້ນ. ອັນນີ້ແມ່ນບ້ານເຮົາເມືອງເຮົາ, ແຜ່ນດິນຂອງເຮົາ, ພໍ່ແມ່ຂອງເຮົາ. ບໍ່ຕ້ອງໄປຂາຍຊາດຂາຍແຜ່ນດິນ, ບໍ່ຕ້ອງໄປຊ່ອຍເຂົາມາປຸ້ນຊາດປຸ້ນແຜ່ນດິນ, ປຸ້ນພໍ່ແມ່ຕົວເອງ, ຂ້າພໍ່ແມ່ຕົວເອງ, ບໍ່ຕ້ອງເຮັດ. ມັນເປັນສິ່ງທີ່ເນລະຄຸນ. ເຮົາບໍ່ແມ່ນກະຕັນຍູ, ເຮົາເປັນອະກະຕັນຍູ, ບໍ່ແມ່ນທີ່ວ່າຕອບບຸນແທນຄຸນພໍ່ແມ່ເຮົາ, ເຮົາຊ່ວຍໂຈນແບບນັ້ນຫັ້ນນະ. ພວກເຮົາກໍເຫັນແລ້ວວ່າບ້ານເມືອງເຮົານີ້ມັນເປັນແນວໃດຄູ່ມື້ນີ້ນະ. ກໍຄືກັບພວກມັນຂາຍຊາດແຫຼະ, ພວກລາວແດງຫັ້ນແຫຼະ. ຄືມັນເປັນອັນຂີ້ຂ້າແຈວຫັ້ນແຫຼະ. ພວກລັດທິພວກມັນນະ, ພວກພັກລັດພວກມັນນະ, ພວກສັງຄົມນິຍົມພວກມັນນະ, ພວກນັກປະຕິວັດພວກມັນຫັ້ນນະ. ຄືກັນກັບວ່າເຮົາເຫັນຄູ່ມື້ນີ້ແຫຼະ, ເຂົາຊິເວົ້າຫຍັງມັນກໍຕໍ່ຕ້ານເຮົາ. ຄັນມັນມີແຕ່ພັກພວກມັນຜູ້ດຽວ, ຄັນເຮົາເວົ້າຫຍັງ ເຮົາມີຄວາມຄິດຫຍັງ ຈະຊ່ອຍເວົ້າຫຍັງ ທີ່ວ່າຊິເຮັດຄວາມດີ ມັນກໍບໍ່ໃຫ້ເຮົາເວົ້າ, ມັນກໍປົກປິດພວກເຮົາ, ມັນກໍສັ່ງບໍ່ໃຫ້ເຮົາເວົ້າ, ໃຫ້ມັນເວົ້າຜູ້ດຽວ. ມັນເຮັດບໍ່ດີກໍເຮົາວ່າຊົມເຊີຍນຳມັນ. ມັນເຮັດຊົ່ວກໍມັນໃຫ້ເຮົາວ່າໝັ້ນຍືນນຳມັນ. ຄັນເຮົາໄປຕໍ່ໄປເວົ້າຄວາມໄປທາງບໍ່ພ້ອມມັນ ມັນກໍຂ້າເຮົາ. ກໍເຮັດວຽກນຳມັນບໍ່ໄດ້. ມັນໃຫ້ເຮັດນຳມັນ ແຕ່ວ່າໃຫ້ຟັງຄວາມມັນ, ມັນບໍ່ໃຫ້ເຮົາເໜືອມັນນະ, ມັນກໍບໍ່ຕ້ອງການຄວາມຄິດຄວາມເຫັນນຳເຮົາ. ມັນຢູ່ເທິງເຮົາ, ມັນໃຫ້ເຮົາຢູ່ລຸ່ມມັນ, ເພາະວ່າມັນເປັນຂີ້ຂ້າແຈວ, ເພາະວ່າແຈວສັ່ງມັນແນວນັ້ນ, ເພາະວ່າພວກຜະເດັດການມັນເປັນແນວນັ້ນ, ພວກລັດທິຂອງມັນເປັນແນວນັ້ນ, ພວກການປະຕິວັດຂອງມັນເປັນແນວນັ້ນ, ພວກເຂົາກະດູກດຳມັນເປັນແນວນັ້ນ, ພວກຂາຍຊາດ ພວກນີ້ນະ, ພວກລາວແດງນີ້ນະ, ພວກຂີ້ຂ້າເຈັກຂີ້ຂ້າແຈວນີ້ນະ, ພວກຂີ້ຂ້າຄອມມິວນິດນີ້ນະ, ພວກລັກລະບອບຄອມມິວນິດນີ້ນະ ພວກມັນກໍບໍ່ຕ່າງຫຍັງກັບນົກ ບໍ່ຕ່າງຫຍັງກັບກາກັບແຫ້ງຫັ້ນແຫຼະ. ບ່ອນໃດຊີ້ນຕາຍລະມັນໄປຫາຕໍ່ກິນສັບກິນນະ ພວກນີ້ນະ ພວກບໍ່ມີສະໝອງ ພວກນີ້ນະ ພວກບໍ່ມີຊາດ ພວກນີ້ນະ ພວກລືມຊາດ ບໍ່ມີຕະກຸນນະ ພວກນີ້ນະ ບໍ່ມີຄວາມຮັກຊາດ ບໍ່ຕ່າງຫຍັງກັບກາຫັ້ນແຫຼະ ບໍ່ຕ່າງຫຍັງກັບແຫ້ງຫັ້ນແຫຼະ. ບ່ອນໃດຕາຍມັນໄປຫາກິນນະ ຊີ້ນບ່ອນໃດເຂົາປະແລ້ວນະ. ນີ້ກໍຄືກັນແຫຼະ ແກ້ວເຈັກມັນເຮັດປາເອົາໃຫ້ມັນນະ ແບ່ງພູດໃຫ້ມັນນະ ມັນກໍໄປຕໍ່ກິນສັບກິນຫັ້ນແຫຼະ. ພວກນີ້ນະ ມັນຊ່ອຍເຫຼືອເຮົາຫຍັງກໍບໍ່ໄດ້ ມັນມີແຕ່ຊ່ອຍເຈັກ ຊ່ອຍເຈັກ ຊ່ອຍແກ້ວ ຊ່ອຍໂຈນຫັ້ນແຫຼະ ຂ້າລ້າງເຜົ່າພັນເຮົານະ. ພວກນີ້ນະ ເຮົາເວົ້າຫຍັງ ຄືເຮົາໄປປະທ້ວງຫຍັງ ມັນກໍຄັດຄ້ານ ຫຍັງມັນຄັດຄ້ານ ມັນບໍ່ໃຫ້ເຮົາເວົ້າ ເພາະວ່າສະໝອງຂອງມັນຫັ້ນ ມັນຖືກພວກສັງຄົມນິຍົມຫັ້ນນະ ລ້າງສະໝອງມັນ ລ້ຽງມັນໃນນັ້ນ ສອນມັນໃນນັ້ນນະຮະ ສອນໃຫ້ມັນເປັນຂີ້ຂ້າ ມັນກໍເປັນຂີ້ຂ້າໄປເລີຍ ເພາະວ່າມັນເກີດມາ ສະໝອງມັນເກີດມາແບບນັ້ນນະຮະ ມັນບໍ່ເຄີຍຮຽນແນວດີແນວງາມ ມັນຮຽນແຕ່ເລື່ອງລັດທິຄອມມິວນິດຂອງມັນ ສັງຄົມການປະຕິວັດຂອງມັນ ພວກນີ້ມັນເຂົ້າກະດູກດຳ ມັນລ້າງເຜົ່າພັນ ມັນບໍ່ສົນນຳວ່າຊິເຂົ້າໃຈເລື່ອງບາບເລື່ອງບຸນ ມັນກໍບໍ່ຮູ້ລະ ພວກນີ້ນະ ມັນແລ່ນນຳຫຼັງເຂົານະ ແລ້ວມາເຮົານີ້ແລ່ນນຳຫຼັງມັນນະ. ພວກນີ້ນະ ມັນທຳລາຍບ້ານເມືອງປະເທດຊາດພວກເຮົານະ ແມ່ນເບິດລະ ເວົ້າໃຫ້ມັນແມ່ນເບິດນະ. ຄັນເຮົາເບິ່ງມັນໂລດ ມັນເປັນຫຍັງມັນຈັ່ງຕໍ່ຕ້ານນະ ມັນພວກລັດທິສັງຄົມນິຍົມມັນເດ້ ພັກມັນແນວນັ້ນເດ້ ການປະຕິວັດຂອງມັນແນວນັ້ນເດ້ ມັນເກີດມາຈັ່ງຊັ້ນເດ້ ມັນຖືກເຂົາສັ່ງສອນມັນແນວນັ້ນເດ້. ມັນເຫັນເຮົາ ມັນກໍຂ້າເຮົາ ມັນບໍ່ມີຫຍັງດອກພວກນີ້ນະ ມັນຈະມີແຕ່ຈະຂ້າຄົນລູກດຽວນະ ພວກນີ້ນະ ພວກມານນະ ພວກນີ້ນະ ພວກຂີ້ບາບນະ ພວກນີ້ນະ ຍຸກສະໄໝມັນພວກນີ້ ມັນພວກໝາຈອກ ພວກຂີ້ບາບ ໝາຈອກນະ ພວກເຮົາເບິດທຸກຄົນນີ້ມາຊ່ອຍກັນ ຊ່ອຍກັນໄລ່ໝາຈອກນີ້ອອກຈາກບ້ານຈາກແຜ່ນດິນຂອງເຮົາ ໃຫ້ໄລ່ມັນໄປຖືກແຮ້ວ ເຮົາຫາແຮ້ວມັນໃຫ້ໄວ້ໃສ່ມັນນະ ດຽວນີ້ນີ້ນະ ພາກັນໂຮມແຮງກັນໄລ່ໝາຈອກພວກນີ້ນີ້ນະ ໃຫ້ມັນໄປເຂົ້າແຮ້ວພວກເຮົາ ເອົາມັນຕາຍ ຫາແຮ້ວໄວ້ ໃຫ້ພີ່ນ້ອງເອີຍ ເບິດທົ່ວໂລກເຮົານີ້ ພວກຮັກຊາດເຮົານີ້ ທັງເມືອງ ຢູ່ເມືອງລາວເຮົາຄືກັນ ພາກັນໄລ່ໝາຈອກນີ້ນະ ໃຫ້ມັນອອກຈາກແຜ່ນດິນເຮົາ ໝາຈອກຄອງເມືອງ ແລະ ພວກຂີ້ບາບນີ້ນະ ມັນຊິເຮັດບ້ານເມືອງເຮົາເປັນໂພນຂີ້ໝາຈອກນະ ບ່ອນໃດມັນກໍໄປເຮັດທຳລາຍໄປເບິດເລີຍ ເປັນໂພນຂີ້ໝາຈອກມັນເບິດເລີຍນະ ພວກໝາຈອກນະ ພວກເຮົາຫາແຮ້ວໃສ່ມັນຄູ່ມື້ນີ້ ໄລ່ມັນເດີພີ່ນ້ອງເດີ ໃຫ້ມັນໄປຖືກແຮ້ວພວກເຮົາເດີ ພວກນັກປະຕິວັດ ພວກເຂົາຖືກນຳນີ້ນະ ພວກຂີ້ຂ້າແກ້ວ ແລະ ພວກໝາຈອກ ມັນໄປຫາກິນເດ້ ມັນໄປຫາກິນນຳເຂົາ ບ່ອນໃດເຂົາຄົວເນື້ອນະ ມັນໄປຫາກິນ ພວກໝາຈອກ ພວກແຫ້ງ ພວກຫົວແຫ້ງຫົວການີ້ນະ ພວກໝາຈອກນີ້ນະ ພວກຂີ້ບາບພວກນີ້ນະ ມັນໃຊ້ການບໍ່ໄດ້ດອກນະ ມັນມີແຕ່ເປັນຂີ້ຂ້າເຂົາ ມັນມີແຕ່ຫັກຫຼັງອັນນັ້ນກັນນັ້ນນະ ມັນມີແຕ່ເນລະຄຸນນະ ພວກນີ້ ມັນບໍ່ມີຄວາມຍຸຕິທຳຫຍັງດອກ ມັນບໍ່ມີຄວາມຍຸຕິທຳ ມັນບໍ່ເຂົ້າໃຈວ່າຄວາມຍຸຕິທຳແບບໃດ ມັນບໍ່ເຂົ້າໃຈພວກນີ້ນະ ພວກໜ້າລ້ານ ພວກບໍ່ມີອັນນັ້ນ ບໍ່ມີຫຍັງນະ ບໍ່ມີຄຸນນະພາບຫຍັງນະ ພວກນີ້ນະ ເຮົາຊິປຽບຫຍັງກໍບໍ່ຈັກຊິປຽບນະ ບໍ່ເຄີຍເຫັນນະ ຊາດໃດນະ ເຂົາກໍຍັງຮັກຊາດ ຮັກບ້ານ ຮັກເມືອງເຂົາ ອັນນີ້ແມ່ນຫຍັງ ຄົນລາວກັນເອງນະ ຂ້າກັນເອງນະ ຂ້າຕາຍແລ້ວ ລູກຫຼານເກີດໃໝ່ໃຫຍ່ລຸ້ນ ເຂົາກໍເກີດຢູ່ໃນລະບອບຂອງມັນຫັ້ນນະ ເປັນຫຍັງຈະໄປຂ້າເຂົາອີກ ເປັນຫຍັງຈະໄປຫາເລື່ອງເຂົາອີກ ເຂົາກໍເປັນ ເກີດຢູ່ຫັ້ນ ລູກປະຊາຊົນນະ ທຸກຍາກນະ ເຂົາໄປໃສບໍ່ໄດ້ ເຂົາກໍໃຫຍ່ຢູ່ຫັ້ນ ເກີດມື້ວານນີ້ມື້ຊືນນີ້ນະ ເຂົາກໍໄປຫາເລື່ອງເຂົາວ່າເຂົາເປັນປະຕິການ ກໍເບິ່ງເອົາດູ ເບິ່ງເອົາດູ ເອື້ອຍນ້ອງຢູ່ເມືອງລາວ ພວກເຈົ້າເບິ່ງເອົາ ມັນດີບໍ່ພວກນີ້ນະ ມັນດີບໍ່ ມັນຂັບໄລ່ພວກລຸ້ນເກົ່າອອກ ມັນລຸ້ນເກີດມາດຽວນີ້ ມັນກໍມາຫາເລື່ອງ ເບິ່ງແມ້ ເບິ່ງແມ້ວ່າມັນຍຸຕິທຳບໍ່ ມັນບໍ່ມີຄວາມຍຸຕິທຳ ພວກນີ້ນະ ພວກຜະເດັດການ ມັນບໍ່ຕ້ອງການຄວາມອອກຄວາມຄິດຄວາມເຫັນ ມັນບໍ່ຕ້ອງການພັດທະນາອີ່ຫຍັງນະ ມັນເປັນຂີ້ຂ້າແກ້ວ ເປັນຫຍັງຫວາ ບັກແກ້ວເດ້ ຫົວໜ້າມັນເດ້ ໄດ້ມາຫາອາເມລິການີ້ ໃຫ້ອາເມລິການີ້ໄປຊ່ອຍມັນ ຊິເອົານ້ຳທະເລມັນຫັ້ນນະ ບັດມັນເດ້ມາເອົາບ້ານໝູ່ ມັນມີສິດຫຍັງ ມັນເຮັດຖືກບໍ່ ຄືວ່າບ້ານເຮົາ ພໍ່ແມ່ເຮົານີ້ ເພິ່ນຍ້າຍມາຕັ້ງແຕ່ເໜືອພຸ້ນນະ ຜູ້ເປັນ ໄປຢູ່ກັບຂ້າງແກ້ວ ຂ້າງເກັບມັນແຕ່ກີ້ນະ ມັນຕີພວກລາວເຮົານີ້ນະ ເຜົ່າລາວເຮົານີ້ນະ ແຕກໄປເໜືອໄປໃຕ້ ໄປແວັດໄປອີດນະ ພວກເຮົາມາ ເພິ່ນກໍມາຕັ້ງອັນນັ້ນ ພາກັນຕັ້ງຈຸດຢູ່ຫັ້ນ ເພິ່ນມາເຫັນອັນທີ່ວ່າບ່ອນທຳມາຫາກິນໄດ້ເນາະ ເພິ່ນກໍຊິວ່າ ຜູ້ໃດໄປເອົາບ່ອນໃດໄດ້ ໄປຖາງເອົາປ່າເອົາດົງບ່ອນໃດໄດ້ ກໍຢູ່ບ່ອນຫັ້ນ ກໍເປັນຂອງເຮົາແມ່ນບໍ່? ແລ້ວລູກຫຼານເກີດໃໝ່ໃຫຍ່ລຸ້ນຂຶ້ນມາກໍຮັກສາບ່ອນແຜ່ນດິນພໍ່ແມ່ເຮົາ ໄຮ່ນາຕາກ້າພໍ່ແມ່ເຮົາບໍ່ໄດ້ເລີຍເນາະ ເຮືອນຊານເຮົາແມ່ນບໍ່? ຄືເຮົາມາເມືອງນອກຈັ່ງຊີ້ ເຮົາ ຮົາໜີມາຈັ່ງຊີ້ ເຮົາກໍສົ່ງໜັງສືໜັງສຽງມາຫາພໍ່ແມ່ເຮົາ ບ້ານເຮົາຢູ່ຫັ້ນເດ້. ບັດນີ້ມັນບອກພໍ່ແມ່ອ້າຍນ້ອງເຮົານີ້ ອົບພະຍົບໜີນີ້ນະ ຢູ່ຈາກປະເທດຕົວເອງ ດິນດອນຕົວເອງນີ້ນະ ໃຫ້ໄປຢູ່ພູຢູ່ຜາເລີຍ. ໜັງສືໜັງສຽງເຮົາຊິສົ່ງໄປທາງໃດລະ? ພໍ່ແມ່ເຮົາຈັກຢູ່ໃສ ອ້າຍນ້ອງເຮົາຈັກຢູ່ໃສລະ? ບັດນີ້ດິນຂອງພໍ່ແມ່ເຮົາຫັ້ນນະ ມັນກໍໄປເອົາໃຫ້ແກ່ ໃຫ້ແກ່ເມົາ ມັນຖືກບໍ່? ມັນເກັ່ງນະ ມັນເກັ່ງນະ ພວກມັນເກັ່ງນະ ພວກລາວຄອມມິວນິດ ມັນເກັ່ງນະ ບັກແກ້ວຄອມມິວນິດ ບັກແກ້ວລາວ ມັນເກັ່ງ ມຶງມາເມືອງນອກນີ້ ມຶງໄປຕັດໄມ້ເຂົາໂລດ ພວກມຶງນະ ຢູ່ບ່ອນ ຄັນມຶງບໍ່ເຫັນ ມຶງບໍ່ເກີດເລື່ອງກັບເຂົາໂລດ ກູຊິບອກມຶງ ບັກແກ້ວລາວ ບັກເຕັກລາວ ໂຄດແມ່ມຶງ ມຶງມາໂລດ ມາເມືອງນອກນີ້ ມຶງໄປຕັດໄມ້ເພື່ອນເຂົາເບິ່ງ ບ້ານເຂົາເບິ່ງ ເຂດເຂົາເບິ່ງ ສົບມຶງນະ ມຶງຕັດໄດ້ບໍ່? ມຶງໄປຕັດແລ້ວ ເບິ່ງບ່ອນໃດທີ່ວ່າດິນງາມໆ ເຮືອນງາມໆ ຫັ້ນ ບ່ອນປ່າບ່ອນງາມ ມຶງໄປສັ່ງເຂົາໂລດ ໃຫ້ເຂົາຍ້າຍອອກ ວ່າມຶງສັ່ງເຂົາໄດ້ບໍ່? ມຶງຄືໃຊ້ສິດແທ້. ມຶງໄປປູດເຮືອນເຂົາເບິ່ງ ບ່ອນປ່າເຂົາ ມຶງຄືພວກກູມາຢູ່ເມືອງນອກ ກູເຮັດບໍ່ໄດ້ໃດ໋. ກູມາຢູ່ນຳເຂົາ ແຕ່ກູຕ້ອງຟັງຄວາມເຂົາ ຟັງກົດໝາຍເຂົາ. ມຶງເຂົ້າໃຈບໍ່? ບັກແກ້ວ ບັກຫົວຂອດ ມຶງເຂົ້າໃຈບໍ່? ມຶງຟັງກູບໍ່? ພວກມຶງນັ່ງຢູ່ສະພາຄູ່ມື້ນີ້ ບັກຫົວຂອດ ໂຄດແມ່ມຶງ ບັກໝູແມ່ມຶງ ບັກແກ້ວຫົວຂອດ. ມຶງໄປເບິ່ງປະເທດອື່ນ ມຶງໄປຢູ່ປະເທດເຂົາ ມຶງຕ້ອງຟັງຄວາມເຂົາ ມຶງເຂົ້າໄປຢູ່ບ້ານເຂົາ ບັກໝາເຂົ້າບ້ານບໍ່ລ້ອມຫາງ. ມຶງເຂົ້າມາ ມຶງໃຊ້ສິດປະເທດລາວກູ ມຶງເຮັດໃຫ້ພີ່ໃຫ້ນ້ອງກູ ມຶງເຮັດໃຫ້ພວກກູເສຍຊາດເສຍສາສະໜາ. ພວກກູນີ້ບໍ່ໄດ້ຍອມພວກມຶງ ບັກໝາຈອກພວກມຶງນະ ພວກກູຊິໄລ່ມຶງເຂົ້າແຖວ ເອົາແຖວໃສ່ຂາພວກມຶງນະ. ໂຄດແມ່ງ ບັກໂບແມ່ງ ບັກແກ້ວ ມຶງເຮັດໃຫ້ພວກພີ່ນ້ອງກູນີ້ ພໍ່ແມ່ອ້າຍນ້ອງກູນີ້ເປັນທະຫົງທະຫານນີ້ນະ ເອົາໜີຈາກເມືອງ ມາຢູ່ເມືອງນອກນີ້ນະ ເສຍການເສຍງານເຂົາເບິດ. ເງິນບຳນານເຂົາກໍບໍ່ໄດ້ກິນ ເຂົາມາຂໍກິນເງິນນີ້ 700-800 ນະ ມັນບໍ່ໄດ້ກຸ້ມກິນເດີ. ກູຊິບອກພວກມຶງ ພວກກູບໍ່ວ່າຈະສ້າງຄອມມິວນິດເດີ ພວກກູນີ້ເສຍແຜ່ນດິນ ເສຍປະເທດຊາດ ເສຍເຮືອນເສຍຊານ ເສຍພີ່ເສຍນ້ອງ ບາງຄົນກໍຜົວຕາຍເມຍຕາຍ ພັດພາກຈາກກັນ ເສຍເບິດ. ພວກເຂົາເຈົ້າເປັນຂ້າລາຊະການນະ ເຂົາມີຄວາມຮູ້ ເຂົາຮຽນທຸກຍາກຫຼາຍ ເຂົາຈະໄດ້ເປັນນາຍພົນນາຍພັນນະ ເສຍເງິນພໍ່ແມ່ເຂົາອີກ ສັ່ງເສີມເງິນລ້ຽງເຂົາ ສົ່ງເສີມເຂົາ ຮ່ຳເຂົາຮຽນນະ ມາແລ້ວພວກມຶງເຂົ້າມາ ເອົາຍົດເອົາສັກເຂົາໄປເບິດ. ເຂົາເຖົ້າມາເງິນບຳນານເຂົາກໍບໍ່ໄດ້ກິນ ກຽດສັກສີເຂົາກໍບໍ່ມີ ເຂົາເຄີຍມີອຳນາດ ເຂົາເຄີຍມີຄວາມສຸກ ພວກມຶງມາທຳລາຍເຂົາເບິດ. ມຶງຄິດເບິ່ງເດີ ພວກມຶງພວກໝາຈອກ ມຶງບໍ່ໃຫ້ເຂົາຂຶ້ນຫຶງໃສ່ມຶງຈັ່ງໃດ ມຶງບໍ່ໃຫ້ເຂົາອອກມາປະທ້ວງ ມຶງເວົ້າໃຫ້ມຶງຈັ່ງໃດ ພວກມຶງບໍ່ມີກຽດສັກສີ ພວກມຶງບໍ່ເຄົາລົບນັບຖືນະ. ດູລາພາເປຍນະ ຂະໜາດເຈົ້າກະສັດນະ ເພິ່ນເປັນເຈົ້າຊີວິດນະ ມຶງຍັງເຮັດໃຫ້ເພິ່ນນະ ພວກມຶງນະ ພວກມຶງນີ້ມັນບໍ່ຮູ້ອີ່ຫຍັງນະ ພວກມຶງຕາຍກໍເກີດແລ້ວຕາຍອີກ ຕາຍອີກ ພວກມຶງກໍບໍ່ມີຄວາມຮູ້ສຶກນະ ພວກມຶງນະ ມຶງເຮັດໃຫ້ໝູ່ລະ ພວກມຶງບໍ່ມີສາສະໜານະ ພວກມຶງບໍ່ຮູ້ເຄົາລົບນັບຖື ບໍ່ມີບຸນບໍ່ມີຄຸນ. ມຶງຟັງກູບໍ່ ພວກມຶງຢູ່ອັນສະພານະ ນີ້ແຫຼະລູກລາວຫຼານລາວເດີ ກູຊິບອກມຶງເນຍ ພວກກູນີ້ຮັກຊາດຮັກບ້ານຮັກເມືອງກູເດີ ກູນີ້ພໍ່ແມ່ອ້າຍນ້ອງກູນີ້ໄປໃນເຮືອນ ພວກກູນີ້ຊ່ອຍເອົານ້ຳອັນນະຫົດມອດໄຟເດີ ດຽວນີ້ນີ້ນະ ມຶງເຂົ້າໃຈບໍ່ ແມ່ນພວກກູຊິຊ່ອຍອັນໂຈນມາຂ້າພໍ່ແມ່ຕົວເອງ ປຸ້ນເຮືອນປຸ້ນຊານພໍ່ແມ່ຕົວເອງ ປຸ້ນແຜ່ນດິນພໍ່ແມ່ຕົວເອງ ພວກກູບໍ່ເປັນແນວນັ້ນເດີ ພໍ່ແມ່ພວກກູອ້າຍນ້ອງກູໄປໃສ ພວກກູກໍໄປນຳ. ມຶງເຂົ້າໃຈໂລດ ປະເທດລາວພວກກູເປັນຂອງພວກກູ ບໍ່ແມ່ນຂອງພວກມຶງ ບັກລາວເຈັກລາວ ພວກມຶງເປັນລູກເຂົາ ໂອເຄ ພວກກູນີ້ເປັນລູກຊອດ ມັນດິນຂອງພວກກູ ມຶງໜີໄປຢູ່ດິນແກ້ວເມືອງພໍ່ເມືອງແມ່ພວກມຶງ ໂອເຄ ພວກມຶງສູ້ກັບພວກກູແຫຼະ ບອກໄວ້ໂລດ. ຂອບໃຈເດີລະບ່າວເດີ ຢູ່ດີມີແຮງລະບ່າວ ປີໃໝ່ນີ້ ຂອບໃຈຫຼາຍໆລະບ່າວເອີຍ ຂະນ້ອຍເອົາເວົ້າແຮງຄືກັນ ຂໍໂທດເດີ ຂອບໃຈນຳລະບ່າວຫຼາຍໆ ຢູ່ດີມີແຮງລະບ່າວ ເຮົາພວກເຮົາຕ້ອງຊະນະມັນ ໂອເຄລະບ່າວ ບາຍບາຍ. ຂອບໃຈຫຼາຍ ຂອບໃຈຫຼາຍ ມັນຕ້ອງ ເພາະວ່າຜູ້ໃດກໍ ເອົາ ສຽງຂາດບໍ່ເນາະຫັ້ນເນາະ? ບໍ່ ບໍ່ຂາດເດ້. ເອົາ ມາເຊີນຄັບອີກເດີ. ເອົາ ເພິ່ນວ່າງເອົາໂທມາໃໝ່ເດີ. ອັນນີ້ແຫຼະ ການຕໍ່ ຮັລໂຫຼ ສະບາຍດີ. ສະບາຍດີ. ໂອ້ ສະບາຍດີ. ໂອ້ ເຊີນເລີຍເດີ ຂ້ານ້ອຍເດີ. ເອົາ ເຊີນເລີຍ ເຊີນເລີຍ ຍາລູກ ເຊີນເລີຍ. ແມ່ ໄດ້ຍິນຢູ່ບໍ່ນີ້? ໄດ້ຍິນ ໄດ້ຍິນ ໄດ້ຍິນ. ມັນຄືບໍ່ເຫັນອອກຢູ່ຫັ້ນ ອອກທີວີຢູ່ບໍ່? ໄດ້ຍິນຢູ່ບໍ່? ມີສຽງບໍ່? ມີ. ໂອ້ ໂຄສົກໃໝ່ຍອດເລີຍ ຍອດເລີຍ. ອັນນີ້ແຫຼະເຂົາຈຶ່ງວ່າຄົນຮັກຊາດ ຮັກບ້ານ ຮັກເມືອງ ຮັກພໍ່ແມ່ພີ່ນ້ອງ ຮູ້ຈັກຮູ້ດີຂອງການເມືອງ ນັກຕໍ່ສູ້ທັງຫຼາຍຢູ່ໃນໂລກນີ້ ຄັນຜູ້ໃດບໍ່ຮັກຮູ້ວ່າແກ່ວຫັ້ນ ຄືນບ້ານຄືນເມືອງລາວ ຂົ່ມເຫງລາວ ຂ້າຄົນລາວ ເຂົາເອົາພວກອັນມາລາວ ອັນແບ່ງຫັ້ນເປັນຂີ້ຂ້ານະ ຜູ້ນັ້ນບໍ່ຮູ້ການເມືອງລາວເດີ. ການເມືອງຄືການປົກຄອງຢູ່ໃນລາວປັດຈຸບັນ ແມ່ນແກວຍັດຢຽດໃຫ້ເບິດເທົ່າກັນ. ແຕ່ຕ້ອງເວົ້າແກວຫັ້ນຫຼາຍໆ ໂຄສົກເວົ້າມາຖືກຕ້ອງເບິດ. ຂໍຍ້ອງຍໍ ຂໍສັນລະເສີນ. ຂອບໃຈ. ຖ້າຫາກວ່າໄດ້ອັນນ່າ ສ່ຳນີ້ຈັກ 10 ຄົນມາອອກຊຸມື້ຊຸມື້ນີ້ ແຮ່ງທີ່ສຸດຍອດ. ກະຕິດຕາມມາຜູ້ທີສອງ ກະຄືປາກເຊືອງ ໄຊຍະບູລີບໍ ຫຼືວ່າອັນນັ້ນ ອັນນັ້ນນະ ອັນນັ້ນນະ ປາກລາຍນະ ຜູ້ເວົ້າເລື່ອງສຽງແຫນນະ ອັນນັ້ນກະເດັດຂາດການທະຫານນະ. ອັນນັ້ນກະຂໍຍ້ອງຍໍ ແລ້ວກະອອກມາເວົ້າຢູ່ເລື້ອຍໆ ຊ່ອຍໂຄສົກເຮົາ ຊ່ອຍບ້ານຊ່ອຍເມືອງເຮົາ ຊ່ອຍພໍ່ແມ່ພີ່ນ້ອງເຮົາ. ບາດນີ້ແມ່ທັບນີ້ແຮ່ງຍອດອີກ. ຜູ້ທີສາມນີ້ ແມ່ທັບຜູ້ນີ້ແມ່ນຮູ້ເລິກເຊິ່ງເຖິງຖອງທີ່ສຸດ ກ່ຽວກັບບັນຫາແກວຍຶດລາວ. ອັນນີ້ລະແມ່ນຢາກໃຫ້ມາເວົ້າເລື້ອຍໆ ເວົ້າຢູ່ເລື້ອຍໆ ແລ້ວກໍຂໍໃຫ້ທ່ານທັງຜູ້ເຈົ້າຂອງສະຖານີເອົາເຣຄຄອດ ໂຄສົກບໍ ຜູ້ເວົ້າເກັ່ງໆ ຈັ່ງຊີ້ ມັນບໍ່ແມ່ນເວົ້າເກັ່ງລ້າໆເດ້ ມັນຮູ້ຈັກເບິດເດ້ ເວົ້າຫຍັງມັນກໍຖືກເບິດເດ້ນະ. ຜູ້ທີສາມນີ້ແຮ່ງຮ້າຍ ເພິ່ນເອົາໜ້ານ້ອງຍິງ ປັບໆໆໆ ບໍ່ຕ້ອງມີເບິ່ງເອກະສານ ອັນນີ້ກໍແມ່ນມ້ວນ ຮູ້ຈັກເບິດນີ້ ເຮົາເຂົ້າໃຈເລື່ອງການເມືອງລະຫັ້ນນະ. ສະນັ້ນລະແມ່ນວ່າຂໍຍ້ອງຍໍ ຂໍສັນລະເສີນເດີ ພໍ່ຕູ້ນີ້ ພໍ່ຕູ້ ຂໍພໍ່ຕູ້ເພິ່ນຍັງບໍ່ທັນເຂົາເຈົ້າ. ເກັ່ງຫຼາຍ ແມ່ທັບນີ້ນະ ໃຫ້ສຸດຍອດ ສຸດອີກ ສຸດຍອດອີກ ອອກມາເວົ້າອີກ ອັດໄວ້ ເວົ້າກອກຫູມັນຊຸມື້ຊຸມື້ ຢ່າຕ້ອງໄປປິດ. ຄົນເກົ່າກໍເວົ້າໄດ້ ຄົນໃໝ່ກໍເວົ້າໄດ້ ເພາະວ່າມັນເປັນຄວາມຈິງ. ດຽວນີ້ນະ ຄຳດ່າຂອງເຂົາ ອັນປະຕິກຳກັບຈັກກະພັດອາເມລິກາ ມັນຮ້ອງຢູ່ທຸງຊາດຊຸມື້ຊຸມື້ ເປັນເຊົ້າເປັນແລງ. ມັນຍັງບໍ່ເຊົາ ໜາມເວົ້າ ເອົາໜາມເວົ້າ ເວົ້າແລ້ວເວົ້າອີກ ເລື່ອງແກວນີ້ນະ ເລື່ອງລາວແດງນີ້ນະ ຖືກຕ້ອງເບິດລະ ລູກຫຼານເວົ້າມາຫັ້ນນະ ເກັ່ງຫຼາຍ ສຸດຍອດ. ນັກການເມືອງທັງຫຼາຍແລ່ນມາເຕັ້ນປະຊຸມຫັ້ນປະຊຸມນີ້ ຍັງບໍ່ຮູ້ວ່າຕ້ອງມີຕ້ອງ ມີແຕ່ປະຊຸມກັບປະຊາຊົນ ຈັກຊິເອົາອີ່ຫຍັງ. ສຸດຍອດເລີຍເດີ ອັດໄວ້ ອັດໄວ້ ອັດດີໆ. ພໍ່ຕູ້ຂໍສະໜັບສະໜູນ ຂໍສັນລະເສີນລູກຫຼານ ຍັງມີຄົນຮັກຊາດລາວ ຄົນລາວຜູ້ດີໆ ຍັງບໍ່ໝົດ ຍັງບໍ່ສິ້ນ ປະເທດລາວຍັງບໍ່ສິ້ນຄວາມຫວັງ. ສຸພານຸວົງ ຫົວຮັກໄປ ສອນຄຳໄຕ ບັກສົມທະວາດ ບັກເລັ່ງທະວາດ ພວກນີ້ເປັນຄາດຕະກອນໝົດ ລາມມາຮອດລູກຫຼານມັນ ພະນັກງານສືບທອດມັນຢູ່ປັດຈຸບັນເປັນນາຍົກບໍ ເປັນອີ່ຫຍັງກະຢ່າ ພວກນີ້ລ້ວນແລ້ວແຕ່ເປັນຂີ້ກາແກວ ເປັນຄາດຕະກອນເດີ ຄາດຕະກອນ. ມື້ໜຶ່ງມື້ໜ້ານີ້ ລາຍຊື່ມັນຈະຂຶ້ນຢູ່ສານໂລກ ເຮົາຕຽມໄວ້ເບິດລະ ລາຍຊື່ມີຜູ້ໃດ ຜູ້ໃດ ຜູ້ໃດເປັນຄາດຕະກອນ ຂ້າຊາດລາວ ຂ້າພົນລະເມືອງລາວ ມັນຈະບໍ່ຂ້າທີ່ໃດ ຕັ້ງແຕ່ເຈົ້າຊີວິດພຸ້ນນະ ລົງມານະ ແຕກບ້ານແຕກເມືອງນະ. ພວກລາວນອກທີ່ຕິດຕາມເກາະຫອຍມາທຳລາຍມ້າງເພຢູ່ນີ້ນະ ພວກໜອນເຈາະຂີ້ນີ້ນະ ມັນບໍ່ມີສະໝອງພວກນີ້ນະ ເຫັນບໍ່? ເຫັນບໍ່ ໜອນເຈາະຂີ້ຢູ່ໃນວິດເຮົານະ ນ້ຳຂີ້ນ້ຳຍ່ຽວກອກ ອັນປາກກອກສົບໄປຢູ່ນະ ຍຸບຍັບ ຍຸບຍັບ ຍຸບຍັບຢູ່ຫັ້ນ. ພວກນີ້ບໍ່ມີປັນຍາ ບໍ່ມີສະໝອງ ເວົ້າບໍ່ເປັນ ບໍ່ມີແຂ້ງມີຂາ ນີ້ນະ ຍັງເຕັມຢູ່ນີ້ ນອກປະເທດນີ້ ມັນຍັງບໍ່ເຂົ້າໃຈເທື່ອ ເຂົ້າໃຈແລ້ວບໍ່? ເບິ່ງມັນຂຶ້ນມານັ່ງທະແລທະແລນຳອີປານີຄວາຍຕູ້ນີ້ ໄປນັ່ງທະແລທະແລນຳບັກອັນນັ້ນ ອັນນັ້ນ ສີສະຫວາດແກ້ວຫຸນຮອນເຕົ້າກະໝ່ອມໄວ້ແລ້ວ ມັນລຸກຫົວມາຫາ ໂອ້ຍ ພວກສົມຕີນເລີຍ ເວົ້າຈັ່ງໃດພວກນີ້ກໍບໍ່ຄັກດອກ ເບິ່ງເອົາພີ່ນ້ອງເອີຍ. ອັດເວົ້າຄວາມເວົ້າ ຕົວຄົນແຕ່ລະຄົນ ແຕ່ລະຄົນມັນນະ ຖືກຕ້ອງໄປແລ້ວ ໂຄສົກໃໝ່ກໍຄັກ ຜູ້ຕິດຕາມມາຜູ້ທີສອງກໍຄັກ ຜູ້ທີສາມແມ່ທັບຢູ່ຫັ້ນ ຍອດເດີ ຍອດ ອອກມາໃໝ່ອີກ ເພື່ອຫຼານເອີຍ ຊ່ອຍກັນ ຕາບໃດເຮົາບໍ່ຂານເປັນສຽງດຽວກັນ ປະເທດລາວ ຄົນລາວບໍ່ມີຈິດໃຈແຂງແກ່ນ ສາມັກຄີກັນຄືຄຣິສຕະເຈົ້າຫັ້ນ ບ່າວວິວຫັ້ນບອກເຮົາຊິຢູ່ໄດ້ແຜ່ນດິນລາວຫັ້ນນະ ພວກເຮົາຕ້ອງເປັນຄຣິສຕະເຈົ້າ ຂານເປັນສຽງດຽວກັນ ຕ້ອງເປັນຈິດໜຶ່ງໃຈດຽວກັນ ເຫັນມິດເຫັນສັດຕູຈະແຈ້ງ ແບ່ງກັນໄປເດັດຂາດ ຢ່າໃຫ້ມັນນຳມາຕົວະຍົວະຫຼອກລວງເຮົາອີກ. ມັນຍັງມີຫຼາຍຢູ່ ຢູ່ປະເທດທີສາມນີ້ ຢູ່ໄທກໍມີ ເຫັນບໍ່? ຕ້ອງເບິ່ງໃຫ້ມັນຄັກໆ ຢ່າສູ່ໄປເສຍເງິນແລ້ວບໍ່ມີປະໂຫຍດ. ດຽວນີ້ຜູ້ນຳຝ່າຍຂວາເຮົາກໍ ເພິ່ນຟື້ນຟູກັນມາແຕ່ 93 94 ພຸ້ນ ຢູ່ສະຫະລັດນີ້ກໍມີແລ້ວ. ຮັບຮອງກັນໝົດແລ້ວ ເອກະສານຝ່າຍພະມ້າ ແຈກລາວ ຝ່າຍຂົວ ຄູ່ເຊັນສັນຍາກັບພວກຂາຍຊາດນັ້ນ ເພິ່ນມີໝົດແລ້ວ ເພິ່ນຕຽມມາໝົດແລ້ວ. ຂໍແຕ່ຄົນລາວພ້ອມກັນ. ຄະດີພວກນີ້ຂຶ້ນຢູ່ສານແລ້ວ. ຢ່າສູ່ໄປຕົກອົກຕົກໃຈ. ຮູ້ຈັກບໍ່? ມັນບໍ່ແມ່ນຄະດີແພ່ງ ຄະດີຖືກເດີ ຄະດີຄາດຕະກອນເດີ. ບອກວ່າທ້າວແສງຫັ້ນນະ ເປັນຫຍັງກົດໝາຍມາແຕ່ໃສ? ມັນຄະດີອາຍາ ຄະດີອາຍາອີກ ຄະດີຄາດຕະກອນ ຂ້າເຈົ້າເອົາຂອງ ມັນຈະຖືກຟ້ອງຮ້ອງໝົດ. ໄອ້ຫົວໂຈກທີ່ມັນຕາຍໄປແລ້ວ ກັບທີ່ຍັງຢູ່ປັດຈຸບັນ. ພວກຢູ່ນອກນີ້ ພວກສົມຮູ້ຮ່ວມຄິດກັບໂຈນປະມານ ຍົກມືຖືຂ້າ ເອົາເງິນໄປຊ່ອຍໄປເຫຼືອເຂົາ ເພື່ອໃຫ້ເຂົາຂ້າພໍ່ຂ້າແມ່ ຂ້າພີ່ຂ້ານ້ອງ ເພື່ອໃຫ້ເຂົາຂຶ້ນຊາດເຮົາ. ພວກນີ້ກໍເປັນຜູ້ສົມຮູ້ຮ່ວມຄິດ ມັນມີຄວາມຜິດທາງອາຍາຄືກັນ. ເອົາຮູບມັນໄວ້ ພວກມັນນັ່ງສະຫຼໍ່ສະແຫຼນະ ແລ້ວກໍພວກໂຄສະນາເວົ້າຢູ່ນີ້ລະ ອັດຮູບໄວ້ ອັດໄວ້ ອັດໄວ້ຫຼາຍໆ. ຄັນບໍ່ມີ ສົ່ງມາຫາຜູ້ຂ້ານີ້ ຈະເອົາແຕ່ໃນທະນາຍຄວາມ ຜູ້ຖານສົມຮູ້ຮ່ວມຄິດກັບໂຈນປຸ້ນບ້ານປຸ້ນເມືອງ. ເຫັນບໍ່? ຢູ່ນອກນີ້ກໍຟ້ອງໄດ້ ການໝິ່ນປະໝາດ ໝິ່ນປະໝາດພວກເຮົານີ້ ບໍ່ຢ້ານມັນ ມັນຕ້ອງເຮັດເສິກກັນຢູ່ປະເທດທີສາມນີ້ຄືກັນ ແລ້ວຄ່ອຍມາເຮັດຢູ່ລາວ. ຄັນເຮັດຢູ່ນີ້ບໍ່ໄດ້ ຢູ່ໃນລາວມັນກໍບໍ່ໄດ້ດອກ. ມັນຕ້ອງພ້ອມກັນ ຂານເປັນສຽງດຽວກັນ. ມັນຈະບໍ່ເກີນ 3 ເດືອນດອກ ເລື່ອງມັນນະ ບໍ່ເກີນ 3 ເດືອນດອກ ຟັງເບິ່ງ. ເອົາ ເທົ່ານັ້ນແຫຼະເນາະ. ໂອ້ຍ ດີອົກດີໃຈຫຼາຍ ມີລູກມີຫຼານຜູ້ຮັກຊາດເກີດຂຶ້ນ ໃຫ້ແຕກຄືດອກເຫັດນີ້ ພວກຮັກຊາດນີ້ ພວກໜອນຢາມັນ ຂີ້ຮອດມັນ ຍ່ຽວຮອດມັນ ໃຫ້ມັນ ພວກບໍ່ມີສະໝອງນີ້ນະ ໃຫ້ມັນຂຶ້ນນ້ຳຂີ້ນ້ຳຍ່ຽວ ປ້ອດແປ້ດປ້ອດແປ້ດຢູ່ໃນສ້ວມ ຢູ່ໃນສ້ວມມັນ. ຢູ່ນອກນີ້ກໍຫຼາຍໜອນນະ ແຕ່ຢູ່ນຳຂີ້ຫັ້ນນະ. ເອົາ ເທົ່ານັ້ນແຫຼະ ຂໍຂອບໃຈຫຼາຍໆ. ອັດໄວ້ໄດ້ ອັດໄວ້ໄດ້ ຢູ່ສະໝຸດປາໄດ້ໄວ້ກ່ອນນີ້. ໂອເຄ ຂອບໃຈເດີ ຢ່າລືມເດີ. ສະໝອງນີ້ມັນບໍ່ຂຶ້ນມາໄດ້ງ່າຍໆເດ້. ເວົ້າແລ້ວກໍຈົດໄວ້ໂລດ ບັນທຶກໄວ້ໂລດ. ເອົາອອກມາເປີດເລື້ອຍໆ ສະຖານີຢູ່ສ່ວນມັນວ່າງ. ໂອເຄ ເອົາ ຂອບໃຈເດີ ຄຳສິງເອີຍ ດີໃຈຫຼາຍ ເຈົ້າເວົ້າໄດ້ດີຫຼາຍ. ນັກການເມືອງຜູ້ໂລກຜູ້ຂ້າ ຂໍປະກາດວ່າ ຜູ້ໃດບໍ່ຮູ້ແກ້ວຂຶ້ນກິນລາວ ຜູ້ໃດບໍ່ຮູ້ແກ້ວວ່າຝັ່ງຂ້າເຈົ້າຊີວິດລາວນະ ຜູ້ນັ້ນກໍແມ່ນນັກການເມືອງ ແລ້ວກໍບໍ່ຮູ້ການເມືອງເດີ. ມັນຊິສັ່ງໃຫຍ່ ມັນຊິມີຄວາມຮູ້ສູງກວ່າບ່າວພຸ້ນ ແຕ່ຢ່າສູ່ໄປເຊື່ອຫົວມັນພວກນັ້ນນະ. ມັນບໍ່ຮູ້ຄວາມເປັນມາຂອງລາວນະ ມັນມາລ່ອນເປັນທະນາຍໃຫ້ເຂົາ ພ້ອມເຂົາຢູ່ນີ້ ຕົກມືຖືຜ້ານຳເຂົາຢູ່ນີ້. ເວົ້າໄປເລື້ອຍໆ. ໂອເຄ ເອົາ ຂອບອົກຂອບໃຈຫຼາຍໆ ບາຍ ບາຍ. ໂອ້ ຂໍຂອບຄຳຍາພໍ່ຫຼາຍໆເດີ. ຂ້ານ້ອຍຂໍເປັນລູກສິດ ຂໍເປັນລູກຫາຂອງຍາພໍ່ໃຫຍ່ຂອງພວກເຮົາ. ຮັລໂຫຼ ສະບາຍດີ. ໂອ້ ສະບາຍດີ ເວົ້າກັບຄຳສິງ ຄຳສິງໄດ້ຍິນບໍ່? ເຊີນເລີຍ ຂະນ້ອຍ ເຊີນເລີຍ. ຄຳສິງ ໂດຍ ຄຳສິງໂທຫາໄດ້ບໍ່ ຄຳສິງ? ຮັລໂຫຼ ຄຳສິງ. ຮັລໂຫຼ ຂໍເຊີນເວົ້າໄປເລີຍເດີ ຂະນ້ອຍຟັງຢູ່. ຟັງຢູ່ 817-770-1069. ຂ້ອຍຢາກຮູ້ຈັກເຈົ້າທາງໂທລະສັບໄດ້ບໍ່? ຫຼັງຈາກໝົດລາຍການເຈົ້າໂທຫາໄດ້ບໍ່? ກະພຸກຈົດໄວ້ 817-770-1069. ຄຳພຸກ ຊ່ອຍຈົດແດ່ ຄຳພຸກ. ໄດ້ແລ້ວ ຈົດແລ້ວ ຈົດແລ້ວ. ໂອເຄ ຈົດແລ້ວເນາະ. ເຮົາຂໍໃຫ້ໂທມາຕາມຫຼັງ. ຂ້ອຍຢາກຮູ້ຈັກສ່ວນຕົວກັບເຈົ້າໄດ້ບໍ່? ໂທມາຫາຂ້ອຍເດີ. ໄດ້ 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 ມີຫຍັງກໍໂທມາຫາກັນເດີ. ໂອເຄ ເທົ່ານັ້ນລະ. ໂອເຄ ຂອບໃຈເດີ. ໂອເຄ ບາຍ. ນີ້ລະພໍ່ແມ່ພີ່ນ້ອງຂອງພວກເຮົາເອີຍ, ພວກເຮົານີ້ເຮັດວຽກສ່ວນລວມ, ເຮັດວຽກຂອງປະຊາຊົນ, ເຮັດວຽກຂອງຊາດ. ພວກເຮົາ ແລ້ວສະບາຍດີ. ຮັລໂຫຼ ສະບາຍດີໜ້ອຍໜຶ່ງເດີ. ສະບາຍດີ. ຮັລໂຫຼ ຮັລໂຫຼ ສະບາຍດີ. ສະບາຍດີອ້າຍ. ອ້າວ ໜ້ອຍໜຶ່ງ ໜ້ອຍໜຶ່ງ ເຊີນເລີຍ. ໂອເຄ ສປປ ລາວໄດ້ສ້າງເຂື່ອນຫຼາຍທີ່ສຸດໃນເອເຊຍພີ່ນ້ອງ ແລະ ບໍ່ເຄີຍມີໃນປະຫວັດສາດລາວເລີຍ. ເປັນແຕ່ພວກເພິ່ນນັ້ນແລ້ວ ພວກເຂົາມາຍຶດຄອງລາວ ແລ້ວກໍພັດທະນາເສດຖະກິດຮຽບຮ້ອຍແລ້ວ ຈົນມາແລ້ວ ສ້າງຄວາມເສຍຫາຍໃຫ້ປະເທດຢ່າງໃຫຍ່ຫຼວງ ພີ່ນ້ອງ. ກໍນຳເອົາປາງກ້າມາມີອຳນາດອິດທິພົນ ຂົ່ມເຫງຄົນປະຊາຊົນເອງ ພີ່ນ້ອງເອີຍ. ຕົວຢ່າງວ່າ ຂຸດແຮ່ແຍ່ບໍ່ຄຳ ພີ່ນ້ອງ ຈົນສະໜັບສະໜູນ ພີ່ນ້ອງ ທົ່ວເມືອງແລະປະເທດລາວກໍບໍ່ມີຫຍັງແລ້ວ. ຜູ້ໃດບ່ອນໃດກໍມັນ ໃຫ້ມັນດຸດເອົາໝົດ ຄຳຊັບສິນ ພີ່ນ້ອງ ຊັບສິນຂອງປະເທດຊາດເມືອງນັ້ນນະ. ແລ້ວສຳມະນາ ຄົນຕ່າງຊາດຫຼັ່ງໄຫຼເຂົ້າມາ ພີ່ນ້ອງ ບໍ່ເຄີຍຊາດແຕ່ງໃນນີ້ ສະຫຼຸບກະເທແລ້ວ ພີ່ນ້ອງເອີຍ. ພວກເຮົາຕ້ອງມາ ພາກັນມາຍິງເຊີງໃນນີ້ບໍ່ ພີ່ນ້ອງ? ພີ່ນ້ອງເອີຍ ສົງສານປະເທດຕົວເອງແດ່ເດີ ຄິດນຳກັນແດ່ເດີ. ປະການທີສອງ ການເລືອກຕັ້ງໃນຄັ້ງນີ້ທີ່ ສປປ ລາວ ໄດ້ມີການບັງຄັບນາບຂູ່ອອກໂດນທຸກຄົນຕ້ອງໄປເລືອກຕັ້ງ ຖ້າໄປເລືອກຕັ້ງບໍ່ຄິດເປັນຄົນລາວຕໍ່ໄປ ກາຍເປັນຄົນຕົກຫຼົ່ນ ເປັນຄົນໃນປະເທດ ພີ່ນ້ອງ. ຄົນແກ່ຄົນຈີນ ຫຼັ່ງໄຫຼເຂົ້າມາ 30,000 ຄົນ ພີ່ນ້ອງ ຢູ່ແຂວງຈຳປາສັກ ເຊກອງ ແລ້ວໃຫ້ເຂົາເຈົ້າໄປທຳຖາວອນ ຢູ່ແບບຖາວອນ ເປັນຄົນລາວແບບບໍ່ຕ້ອງໄດ້ຕິດ ພີ່ນ້ອງເອີຍ. ມັນກະຊົ່ວເຮົາມາ ກະຊົ່ວຄັກຊົ່ວນີ້ນະ ມັນຕ້ອງເຂົ້າແບບໝາຍແບບຄົນ ໃຫ້ສິດທິມະນຸດ ໃຫ້ຄວາມເປັນທຳ ພີ່ນ້ອງ. ມັນຊົ່ວ ພີ່ນ້ອງເອີຍ. ຂໍ້ທີສາມ ທີ່ ສປປ ລາວ ໃຫ້ຄົນຕ່າງຊາດເຂົ້າມາໂດຍມີສິດເສລີພາບ ພີ່ນ້ອງ. ຢາກເຮັດຫຍັງກໍໄດ້ ພີ່ນ້ອງ ຢາກຄ້າຂາຍຫຍັງກໍໄດ້ ບໍ່ຍົກເວັ້ນພາສີ ພີ່ນ້ອງ ສະເພາະແກ້ວຈີນ ຢູ່ທາງນັ້ນ ປາກຊ່ອງປາກເຊ ພີ່ນ້ອງເອີຍ ຊົມໝາກແມງ ໝາກກາຟອກກາແຟ ມີຂອງແກ່ຂອງກິນມາແລ້ວ ພີ່ນ້ອງເອີຍ. ເວລາລະບໍ່ມີແລ້ວ ເວລາໃຫ້ກຳນັນຄົນຮັບໃຊ້ ແຕ່ວ່າແກ້ວຈີນເປັນເຈົ້າຂອງສວນກາແຟ ໝາກແມງຢູ່ປາກເຊ ເມືອງປາກເຊ ເມືອງປາກຊ່ອງ ຮູ້ຕິ ປາກຊ່ອງນີ້ແມ່ນຮູ້ຕິ. ມັນເປັນຂອງແກ່ບໍ່ໄດ້ເລີຍນະ ໃນທີ່ສຸດ ພີ່ນ້ອງ ອີຫາຍາເຮືອງ ເປັນເຈົ້າແມ່ຢູ່ປາກເຊ ພີ່ນ້ອງ ມັນມີຄະລືຫາດຢູ່ເກົ້າແຫ່ງ ພີ່ນ້ອງ ມັນຍັງບໍ່ຕາຍ ພີ່ນ້ອງເອີຍ. ມັນໃຫຍ່ແລ້ວ ເປັນຂອງມັນໝົດ ພີ່ນ້ອງ. ມັນມະຫາເສດຖີໃນລາວໃຕ້ເດີ ອີຄືດາວເຮືອງນັ້ນລະ. ເປັນຫຼາຍເດີ ອ້າຍຄຳພຸດ. ໂອເຄ ບາຍ. ບາຍ ງ່າຍໆ ບາຍ. ເຈົ້າ ຂອບໃຈຫຼາຍໆ ທີ່ໄດ້ມາເວົ້າເຖິງເລື່ອງຄວາມຊົ່ວຊ້າຂອງພວກ ສປປ ລາວກຽວນີ້ນະ ພີ່ນ້ອງ. ພວກເຮົາຕ້ອງຕັດສາຍສຳພັນກັບພວກແກແດງຄອມມູນິດ. ພວກນີ້ມັນບໍ່ມີສາຍສຳພັນອັນໃດກັບພວກເຮົາມາຕັ້ງແຕ່ເກົ່າ ຕັ້ງແຕ່ກ່ອນ ຕັ້ງແຕ່ກ່ອນ ຕັ້ງແຕ່ເກົ່າກໍໄດ້ຍິນວ່າແກວ ແກວ. ຄຳວ່າແກວນີ້ເປັນພາສາລາວທີ່ຖືກຕ້ອງເດີ ເປັນພາສາຂອງ ຮັລໂຫຼ ສະບາຍດີ. ສະບາຍດີ. ສະບາຍດີລຸງ. ສະບາຍດີ. ອັນນ່າ ອ້າຍ ອັນນ່າ ຄຳສິງ ໂອ້ຍ ດີມົກດີໃຈເນາະ. ຄຳສິງ ຄຳສິງ. ຄຳສິງ ເມືອງທອງສິງເດີ. ຄຳສິງເດີ ຄຳສິງ ເມືອງທອງສິງເດີ. ໄປຂຶ້ນເປັນນາຍົກໃຫ້ກັນນີ້ ຫ້ວຍ ມັນຊິໄດ້ຂ້າແກວໄວໆນີ້ແລ້ວນີ້. ກະຢ່າແລ້ວ ເປັນຄຳກະໄດ້ ເປັນທອງກະໄດ້ ອີ່ຫຍັງກະຢ່າ ເພາະວ່າລູກລາວຫຼານລາວຄືກັນໝົດນີ້ລະ. ດີມົກດີໃຈ ອອກມາຊ່ອຍກັນຈັ່ງຊີ້ລະອ້າຍເອີຍ ເຮົານະ ເຈົ້າ ຈັບມືຖືກັນ ອັນນະ ມາເອົາຄວາມອຸບາດຊາດຊົ່ວ ພວກມັນເຮັດໃຫ້ກິນບ້ານກິນເມືອງເຮົາຫັ້ນ ພວກອັນນະ ຊິດ່າມັນຈັ່ງໃດເນາະ ຄ່ອຍຊິສົມໃຈ. ເອົາເຕັມທີ່ເລີຍ ເອົາເຕັມທີ່ເລີຍ. ພວກອຸບາດຊາດຊົ່ວ ພວກມານປະສາດເຮົານີ້ນະ ພວກອັນນະ ສັດເດຍລະສານນີ້ນະ ພວກນີ້ສັດເດຍລະສານມາເກີດ ມັນບໍ່ແມ່ນຄົນມາເກີດ ພວກເຊື້ອແກ້ວແນວໂຈນ ພວກນີ້ນະ ມັນເອົາອັນແກ້ວປຸ້ຍ ຄອມມິວນິດຫັ້ນເຂົ້າມາຢຽບບ້ານຢຽບເມືອງເຮົາ ເຮົາຕ້ອງມີມົກມີໃຈໃສ່ເຮົານະ ເປັນລູກອົບພະຍົບມາພໍແຮງແລ້ວ ອັນພວກມັນໄປຈັບມືຖືແຂນກະຫັ້ນໂຕມັນຫັ້ນນະ ອົບພະຍົບ ແຕ່ຈິດໃຈມັນຫັ້ນເປັນຄອມມິວນິດ ມັນຄ່ອຍໄປຈັບມືຖືແຂນກັນກັບເຂົາ ອັນນັ້ນ ປຸ້ນບ້ານປຸ້ນເມືອງໂຕເອງໄດ້ຫັ້ນນະ ພໍ່ແມ່ພີ່ນ້ອງ. ຈັ່ງຊັ້ນແຫຼະ ໃສ່ເຮົາເຈົ້າຂ້ອຍ ຍາດຕິພີ່ນ້ອງເປັນສະມາຊິກກະດີ ບໍ່ເປັນສະມາຊິກກະດີ ເຂົ້າມາຊ່ອຍກັນຈັບມືຖືແຂນ ມາອັນນະ ໄລ່ພວກອັນນະ ອຸບາດຊາດຊົ່ວ ຈາກແຜ່ນດິນເກີດເມືອງນອນຂອງເຮົາ. ໃສ່ເຮົາຕໍ່ສູ້ນີ້ ບໍ່ແມ່ນຕໍ່ສູ້ອັນເພື່ອໃສ່ເຮົາເຈົ້າຂ້ອຍດອກ. ເຮົາຕໍ່ສູ້ນີ້ ເຮົາຕໍ່ສູ້ເພື່ອລູກເພື່ອຫຼານ ເພື່ອເຫຼນຫຼອນເຮົາ ອັນເກີດໃໝ່ໃຫຍ່ລົງ ໃຫ້ເຂົາມີໄດ້ຮ່ຳໄດ້ຮຽນ ມີໂຮງໝໍໂຮງບານ ມີວຽກເຮັດງານທຳຢູ່ບ້ານອັນໂຕເມືອງໂຕ. ເຮົາສົງສານລູກຫຼານເຮົາ ອັນແຕກສະຫຼຸບຮູຖ່າຍມາທຳມາຫາກິນຢູ່ປະເທດໄທ ອັນບໍ່ທໍ່ດິນໄທຫັ້ນ ລູກຫຼານເຮົາໄປເປັນຂີ້ແກ້ວ ໄປເປັນອັນຂີ້ຂ້າ ແກ້ວຮາກໂນ້ຍ ແກ້ວຫວຽດນາມເໜືອ ແກ້ວຂີ້ທຸກ ແກ້ວປຸ້ຍ ພວກນີ້ນະ ເຫັນບໍ່ ມັນມາຫັ້ນນະ ມັນເອົາແຕ່ຄວາມອັນຊົ່ວຊາດປ່າເຖື່ອນ ມາຢູ່ບ້ານເກີດເມືອງນອນໃສ່ເຮົາ ສອນລູກສອນຫຼານເຮົາເປັນອັນນະ ອັນຄົນຂີ້ລັກ ກິນຢາບ້າຄ້າຢາເມົາ ລູກຫຼານເຮົາກໍຄືກັນ 12 13 ປີ ໄປອັນນະ ອັນຂາຍເນື້ອຂາຍໂຕແລ້ວ ຈັ່ງຊັ້ນແລ້ວ ເຮົາອາຍຊາວໂລກເຂົາ ເຮົາຕ້ອງເຂົ້າມາຊ່ອຍກັນ ເປັນນ້ຳໜຶ່ງອັນດຽວກັນ ຈັບມືຖືແຂນກັນ. ຂໍ້ທີໜຶ່ງແມ່ນນ້ຳໃຈນີ້ແຫຼະ ຄັນທີ່ສຸດ ພໍ່ແມ່ພີ່ນ້ອງ. ຂໍ້ທີສອງກະປັດໄຈນີ້ແຫຼະ ສອງປະໂຫຍກນີ້ຂາດສິ່ງໃດສິ່ງໜຶ່ງບໍ່ໄດ້. ເຮົາຕ້ອງມາຊ່ອຍກັນ ຕ້ອງເສຍສະຫຼະໂຕເລັກໆນ້ອຍໆ ມັນບໍ່ດອກ. ເຮົາມາເອົາສ່ວນລວມນີ້ ສ່ວນລວມໂຕນີ້ນີ້ເພື່ອປະເທດຊາດບ້ານເມືອງເຮົາເດີ ບໍ່ແມ່ນເພື່ອຜູ້ໃດຜູ້ໜຶ່ງ. ຄັນຜູ້ໃດວ່າເປັນລູກລາວຫຼານລາວລະ ເປັນສະມາຊິກກະດີ ບໍ່ເປັນສະມາຊິກກະດີ ເຂົ້າມາຊ່ອຍກັນ. ອ້າວ ຈັ່ງຊັ້ນແຫຼະ ອັນອ້າຍເອີຍ ຂໍຂອບມົກຂອບໃຈ ພະເຈົ້າອວຍພອນເດີ ມີສຸຂະພາບເຂັ້ມແຂງ ເທິງຄອບເທິງຄົວໄດ້ເດີ. ຂອບໃຈຫຼາຍ ຂອບໃຈຫຼາຍ. ອັນນີ້ກໍແມ່ນແມ່ທັບຂອງເຮົາເນາະ. ບ່ອນນີ້ເປັນບ່ອນຕໍ່ສູ້ພີ່ນ້ອງ. ຮັບສາຍເດີ. ຮັລໂຫຼ ຮັລໂຫຼ ເຊີນເດີ ເຊີນເດີ. ປະກອບສ່ວນນຳເນາະ. ໂດຍ ເຊີນ ເຊີນເລີຍ. ເຮົາຂໍປະກອບສ່ວນນຳແດ່ ຍາທ່ານຄຳຈິງເພິ່ນມາ ໂຄສົກເປັນຜູ້ພານຳພາຕໍ່ສູ້ໃນລາວໂອເວອຊີ ກໍດີໃຈນຳຫຼາຍ. ພີ່ນ້ອງເຮົາໄດ້ນຳກັນມາທຸກຄົນເດີ. ວ່າເຫັນເພິ່ນຂຶ້ນມາເປັນໂຄສົກເນາະ ແຕ່ວ່າບໍ່ເຄີຍເຫັນເພິ່ນຈັກເທື່ອ ເຄີຍເຫັນເພິ່ນຢູ່ ກໍຖືວ່າມາຢູ່ແຊນແນວ ກໍເຄີຍເຫັນເພິ່ນຢູ່ ເພິ່ນຢູ່ກໍມາຕໍ່ສູ້ ແຕ່ວ່າຜົນງານຂອງເພິ່ນກໍມີຫຼາຍ ທ່ານຄຳສິງນີ້ ເພິ່ນໃຫ້ເພິ່ນນັ້ນຮັກສາເຂົາ ຜົນງານຂອງເພິ່ນໄວ້ ຖືວ່າເພິ່ນສ້າງຜົນງານມາຫຼາຍ ຕໍ່ສູ້ກູ້ຊາດມາ ເພິ່ນກໍສະຫຼະ ເສຍສະຫຼະຂອງເພິ່ນ ເສຍທຶນຮອນຂອງເພິ່ນມາເອງ ເພິ່ນທຸກສິ່ງທຸກຢ່າງ ເພິ່ນກໍຕໍ່ສູ້ນຳຈິດໃຈຂອງເພິ່ນ ເອີ້ນວ່ານັກຕໍ່ສູ້ອັນແທ້ຈິງ ທີ່ວ່າຜູ້ຂ້າຍ້ອງຍໍ ຜູ້ຂ້າກໍເຫັນເພິ່ນມາຫວ່າງແຊນແນວນີ້ ເຫັນເພິ່ນເປັນນັກຕໍ່ສູ້ຈິງໃຈແທ້ ແຕ່ວ່າກໍຢາກໃຫ້ຮັກສາຄວາມທີ່ວ່າເຍືອຊົນຂອງເພິ່ນຫັ້ນ ນັກຕໍ່ສູ້ຂອງເພິ່ນ ຜົນງານຂອງເພິ່ນທີ່ສ້າງມາມີຫຼາຍ ທ່ານຄຳສິງ ແຕ່ວ່າຜູ້ຂ້າຂໍຍ້ອງຍໍທີ່ວ່າອອກມາໃນລາວໂອເວອຊີ ມາເປັນຜູ້ທີ່ວ່ານຳພາຕໍ່ສູ້ ເປັນຜູ້ໃໝ່ຂຶ້ນມານີ້ ເປັນວ່າຜູ້ຂ້າຍ້ອງຍໍທີ່ສຸດ. ແຕ່ຜູ້ຂ້າຂໍເວົ້າອີກຄຳໜຶ່ງວ່າ ຜູ້ທີ່ຕໍ່ສູ້ອອກມາໃນໜ້າເວທີ ທີ່ອອກມາຢູ່ໃນຈໍທີວີທຸກໆທ່ານ ທຸກໆທ່ານທີ່ນັບເປັນນັກຕໍ່ສູ້ນີ້ ບໍ່ແມ່ນຄອມມິວນິດ ເປັນໄປບໍ່ໄດ້ ບໍ່ແມ່ນຄອມມິວນິດຈັກຄົນຊິມາໂຈມຕີວ່າທ່ານຄຳສິງເປັນຄອມມິວນິດ ຫຼືວ່າໂຈມຕີຜູ້ນັ້ນວ່າເປັນຄອມມິວນິດ ບໍ່ແມ່ນ. ພວກທີ່ມາຕໍ່ສູ້ໃນໜ້າທີວີນີ້ ຜູ້ຂ້າເວົ້າຄວາມຈິງໂລດ. ຖ້າວ່າເມືອບ້ານກັບເມືອບ້ານລາວແດງ ມັນເຫັນ ມັນຈັບຂາດໝົດພວກນີ້. ເຮົາເປັນວ່າເປັນນັກທີ່ວ່າ ເຮົາເປັນວ່າເປັນຝ່າຍສູ້ກັບມັນພຸ້ນແລ້ວ. ເປັນສັດຕູກັບມັນ 100% ແລ້ວ ມັນກໍໝາຍຫົວພວກເຮົາຢູ່. ຍົກຕົວຢ່າງແຕ່ວ່າຜູ້ໃດທີ່ອອກມາໃນໜ້າທີວີນະ ຄືການບອກກັນວ່າ ຄືພວກເຮົາເວົ້າຢູ່ຊຸມື້ນີ້ຄືກັນ ມັນກໍຈັບສຽງເຮົາ ມັນກໍເອົາເລກໂທລະສັບເຮົາ ເອົານັ້ນໝາຍຫົວເຮົາໄວ້ຢູ່ແຕ່ລະຄົນລະຄົນ ເມື່ອມັນກໍບໍ່ແມ່ນມັນສືບເຮົາໄດ໋. ສະນັ້ນແຫຼະ ທີ່ວ່າຄົນຢູ່ເມືອງນອກ ຜູ້ທີ່ນັບເປັນນັກຕໍ່ສູ້ນະ ມັນບໍ່ມີໃຜເປັນຄອມມູນິດຈັກຄົນດອກ ເປັນນັກຕໍ່ສູ້ຢູ່ເມືອງນອກນີ້ ມີແຕ່ວ່າພວກບໍ່ມັກລາວແດງທີ່ວ່າມັນຂາຍຊາດບ້ານເມືອງເບິດທຸກຄົນ. ພວກເຮົາເວົ້າຄືກັນນະ ຄັນເຮົາເວົ້າຢູ່ຊີ້ ເຮົາມັກຄອມມູນິດບໍ່ແມ່ນໃດ໋ ເຮົາກິນຕັບກິນໄຕມັນຄືກັນພຸ້ນແຫຼະ ເພາະມັນຂາຍຊາດບ້ານເມືອງ ຂາຍດິນຂາຍດອນ ຂາຍຊັບໃນດິນກິນໃນນ້ຳ ໃຊ້ປົກຄອງບ້ານເມືອງ ບໍ່ມີກຳນົດກົດໝາຍ ກູຢາກຈັບໃຜກູກໍຈັບ ກູຈະຜູກໃຜກູກໍຜູກ ກູຈະເອົາໃຜໄປຂ້າກໍເອົາໄປຂ້າ ບໍ່ມີຂຶ້ນສອກຂຶ້ນສານ ບໍ່ມີທະນາຍຂອກທະນາຍຄວາມ ບໍ່ມີຫຍັງເບິດ. ເຖິງຢູ່ວ່າເປັນກ້ອນຕາແສງຢູ່ບ້ານນອກບ້ານນາຄືກັນ ຄັນວ່າບໍ່ດີວ່າບໍ່ດີວ່າ ບໍ່ແມ່ນວ່າເຮັດບໍ່ເຮັດບໍ່ດີສ່ຳນາ ບໍ່ໄດ້ເຮັດສ່ຳນາ ອັນຄວາມບໍ່ດີນະ ມັນວ່າເຮົາບໍ່ດີ ມັນຢາກຈັບເຮົາ ມັນກໍຈັບໂລດ ໂດຍທີ່ວ່າບໍ່ມີການຕໍ່ວ່າ ບໍ່ມີເອົາທະນາຍຄວາມມາຕໍ່ວ່າ ຈັ່ງນັ້ນນະ ມັນມີວ່າຈັບໄວ້ ຈະຂ້າຖິ້ມ ກໍໄປຍິງຖິ້ມໃນປ່າແລ້ວກໍແລ້ວ ວ່າມັນແລ່ນມັນຫຍັງໄປແລ້ວ ອັນນີ້ມັນເປັນຕົວຈິງເລີຍ. ມັນປົກຄອງບ້ານເມືອງມາ 40 ປີ ບໍ່ມີກຳນົດກົດໝາຍຫຍັງເບິດ. ຈັ່ງຊັ້ນລະ ຜູ້ຂ້າປະກອບສ່ວນນຳທ່ານຄຳສິງ ຜູ້ຂ້າກໍເຫັນມາຢູ່ເຊັ່ນກັນ ລາວເປັນຄົນນັກຕໍ່ສູ້ທີ່ວ່າມີຈິດໃຈເສຍສະຫຼະສ່ວນຕົວຂອງລາວ ເງິນຄຳລາວເສຍສະຫຼະອອກມາເອງລາວເລີຍ ເປັນນັກຕໍ່ສູ້ທີ່ແທ້ຈິງ. ຜູ້ຂ້າຢາກໃຫ້ທ່ານຮັກສາຜົນງານຂອງທ່ານໄວ້ ຜູ້ຂ້າ ທ່ານມີຜົນງານຫຼາຍທີ່ສຸດ ບໍ່ໄດ້ທ່ານເຂົ້າໄປ ຜູ້ຂ້າຍ້ອງຍອມໃຈ ແຕ່ຜູ້ອື່ນຊິມາໂຈມຕີວ່າທ່ານເປັນຄອມມູນິດຂະໜາດນີ້ ມັນບໍ່ເປັນຄວາມຈິງດອກ ເປັນການກ່າວຫາກັນຊື່ໆແນວນັ້ນ ບໍ່ແມ່ນ ເປັນໄປບໍ່ໄດ້. ທ່ານອອກມານັ່ງຢູ່ໜ້າທີວີນີ້ ເວົ້າໃຫ້ພໍ່ແມ່ພີ່ນ້ອງເຮົາຟັງນີ້ ທ່ານກໍເປັນສັດຕູຕົວໜຶ່ງກັບພວກຄອມມູນິດແລ້ວ 1000% ແລ້ວ ຜູ້ໃດຄືກັນ. ສະນັ້ນຈຶ່ງວ່າໃຫ້ສາມັກຄີກັນ ໃຫ້ຮ່ວມກັນຕໍ່ສູ້ ເອົາແກ້ວໜີ ເອົາເຈັດ ເອົາແກ້ວໜີຈາກບ້ານເຮົາ ເອົາພວກເຮົານີ້ ເອົາພວກທ່ານຜູ້ນຳທີ່ວ່າ ພວກທ່ານສະຫຼາດສ່ອງໃສ ພວກທ່ານທີ່ວ່າເປັນນັກຕໍ່ສູ້ນີ້ ເອົາໄປປົກຄອງບ້ານເມືອງຂອງເຮົານີ້. ມີໃຜດອກ ເອົາຄົນທີ່ຮັກຊາດມາເປັນປົກຄອງບ້ານເມືອງເຮົາ. ເຮົາຊິເອົາຄົນຂາຍຊາດຄືພວກນີ້ ຂາຍຊາດສົມມຸດວ່າເປັນ ມາປົກຄອງບ້ານເມືອງເຮົາອີ່ຫຍັງ? ເຮົາກໍເບິ່ງຢູ່ຊຸມື້ນີ້ ການຕໍ່ສູ້ ຜູ້ໃດຮັກຊາດ ໃຜບໍ່ຮັກຊາດ ເຮົາກໍເບິ່ງ. ສະນັ້ນແຫຼະ ທີ່ວ່າຜູ້ໃດຕໍ່ສູ້ເມືອງນອກ ການເວົ້າການຈາຂອງພໍ່ແມ່ພີ່ນ້ອງເຮົາ ສະແດງວ່າບໍ່ມີໃຜມັກຄອມມູນິດ. ມາເວົ້າຄອມມູນິດ ເຮົາຊິມາເວົ້າອີ່ຫຍັງເນາະ? ແລ່ນນຳກົ້ນເຮົາ ມັນຍັງບໍ່ແລ່ນເຫັນໜ້າ ມັນຄືມັນໄໝ້ທາງຕາເຮົານີ້ ຊຸມື້ນີ້ ເຮົາເຫັນມັນນະ. ຜູ້ໃດມັນແລ່ນນຳກົ້ນ ບໍ່ກົ້ນໜ້າຄົນອື່ນ ມັນສາມາດໄໝ້ທາງຕາເຮົາພຸ້ນແຫຼະ ເຮົາຊິໄປແລ່ນນຳກົ້ນຄອມມູນິດຈັ່ງໃດ? ເປັນໄປບໍ່ໄດ້. ຜູ້ຂ້າຍ້ອງຍໍຍາທ່ານທີ່ອອກມາຕໍ່ສູ້ ຮັກສາຜົນງານ. ຖ້າທ່ານມີຜົນງານຫຼາຍເດ້ ຜູ້ຂ້າຮູ້ເດີ ທ່ານຄຳສິງນີ້ມີຜົນງານຫຼາຍ ມາເຮັດໃຫ້ຜູ້ຂ້າໄດ້ເຫັນ ເປັນນັກຕໍ່ສູ້ທີ່ແທ້ຈິງ ເສຍສະຫຼະຢ່າງທຶນຮອນຂອງຕົວເອງ ລາວຕໍ່ສູ້ມາ ຮັກສາຜົນງານຂອງທ່ານໄວ້. ທ່ານເປັນຜູ້ນຳທີ່ດີທີ່ສຸດ ສູ້ມາຢູ່ໃນລາວ 40 ປີແລ້ວ ພາພໍ່ແມ່ປະຊາຊົນເຮົາສູ້. ອັນນີ້ແຫຼະ ເຮົາເກີດຂຶ້ນມາຕະຫຼອດ ແລ້ວມັນຊິເກີດລົງໄປທົ່ວແຜ່ນດິນ ຍ້ອນຄວາມເຈັບແຄ້ນ ແໜ້ນໃຈນີ້ແຫຼະ ນັບມື້ຊິຫຼາຍຂຶ້ນ. ຄົນຢູ່ເມືອງນອກເຮົານີ້ຕໍ່ສູ້ ເຂົາກໍໂຜຂຶ້ນມາຫຼາຍລະ ຜູ້ກຽມຊິໂຜຂຶ້ນກໍມີຫຼາຍຢູ່ຄືກັນ ກໍລໍຈັງຫວະຄືກັນ. ເອົາ ນອກຈາກທ່ານເຮົາ ຜູ້ຂ້າປະກອບສ່ວນນຳ ດີໃຈຫຼາຍ ເຫັນທ່ານອອກມາຕໍ່ສູ້ນີ້ ໂອ້ຍ ທ່ານນຳພາພໍ່ແມ່ພີ່ນ້ອງເຮົາໄປໃຫ້ຄຳເຫັນອອກມາຕໍ່ວ່າກັບພວກຂາຍຊາດບ້ານເມືອງ ດີໃຈຫຼາຍ ໃຫ້ທ່ານອອກມາເນາະ. ເອົາ ຂໍປະກອບສ່ວນນຳທ່ານນັ້ນ ຂໍຂອບໃຈຫຼາຍເດີທີ່ໃຫ້ປະກອບສ່ວນນຳ. ເອົາ ບາຍບາຍ. ເອົາ ເປັນຫຼາຍເດີພີ່ນ້ອງຂອງພວກເຮົາ ກະມາຄຸຍກັນໃຫ້ເຮົານະ ເຮັດຈັ່ງໃດມັນຊິຢູ່ຈອດກັນໄດ້. ຮັລໂຫຼ ຮັລໂຫຼ ໄປມານີ້ ເຊີນ ເຊີນ ເຊີນ. ເຈົ້າ ສະບາຍດີເດີ. ເຊີນເລີຍ. ຮັລໂຫຼ ເອົາ ເພິ່ນຄືຍັງເວົ້າຢູ່ ອອກສົດບໍ່ນີ້? ອອກສົດ ອອກສົດ ຢາກເວົ້ານຳເພິ່ນເວົ້າເລີຍ. ໂອ້ຍ ຜູ້ ອັນ ເພິ່ນລະໂທມາເມື່ອກີ້ນີ້ນະ ເພິ່ນວ່າ ອັນຈຸ້ມໄດ້ອອກມາ ອັນ ສະເໜີໜ້າ ມາໃຫ້ເຫັນໜ້າ ພວກມາເວົ້ານຳທີວີນີ້ຫັ້ນ ເຂົາຈຶ່ງວ່າ ອັນ ເມືອບ້ານເຂົາຂ້າເບິດ ເພິ່ນວ່າບໍ? ບໍ່ ເພິ່ນເວົ້າວ່າ ເພິ່ນໂທມາຫັ້ນນະ ຕໍ່ສູ້ ເພິ່ນວ່າ ໂອ້ຍ ແຕ່ວ່າມັນເຫັນຫຍັງລະ ຄັນບໍ່ກ້ານີ້ ເຮົາບໍ່ຕ້ອງມານັ່ງດອກ ນັ້ນນີ້ເນາະ ຈະວ່າບໍ່? ຊິໄປຢ້ານຫົວມັນຫຍັງເນາະ? ເຈົ້າ ເຊີນເລີຍ ເຊີນເລີຍ. ເພິ່ນຍັງຢູ່ໃນສາຍຢູ່ບໍ່ເນາະ? ອາໂຫຼ ອາໂຫຼ ຍັງຢູ່ໃນສາຍຢູ່ບໍ່ເນາະ? ເພິ່ນໄປລະ. ພວກເຮົານີ້ນະ ຕ້ອງຜູກພັນກັບພໍ່ແມ່ພີ່ນ້ອງຂອງພວກເຮົາ ທີ່ວ່າບໍ່ມັກແກວ ມັນມາກົດຂີ່ຂົ່ມເຫງພວກເຮົາ. ບໍ່ແມ່ນກົດຂີ່ຂົ່ມເຫງຕັ້ງແຕ່ສະໄໝນີ້ໃດ໋ ພີ່ນ້ອງເອີຍ. ຂ້ານ້ອຍຍັງເກີດໄດ້ໃຫຍ່ມາ ພໍ່ແມ່ກັບແກວ ອັນນີ້ພວກເຮົາຮູ້ແລ້ວວ່າພວກເຮົາຕໍ່ສູ້. ອາໂຫຼ ເຊີນເດີ. ສະບາຍດີ ຄົນໃໝ່ ຄົນໃໝ່. ສະບາຍດີ. ຢູ່ດີມີແຮງເນາະ ປີໃໝ່ເນາະ ປີນີ້ກໍເຂົ້າມາ ອັນນັ້ນ ເວລາໂອເຄເນາະ ທ່ານຄຳສິງ ມື້ນີ້ ໂອ້ ດີໃຈຫຼາຍ ທີ່ເວົ້າວ່າຖືກຕ້ອງແຫຼະ. ຄອມມິວນິດບໍ່ໄດ້ມີ ມັນບໍ່ໄດ້ດີຈັກຢ່າງແຫຼະ ນັບແຕ່ມັນເຂົ້າມາພຸ້ນ ເຮົາກໍບໍ່ມັກມັນຢູ່ແລ້ວ ເຮົາຈັ່ງໜີນີ້ ເຮົາຕໍ່ສູ້ ມັນກໍຕໍ່ສູ້ເພື່ອຄວາມເປັນທຳໃຫ້ພີ່ນ້ອງລາວເຮົາຢູ່ປະເທດລາວພຸ້ນແຫຼະ ເພື່ອທຸກທ່ານເພິ່ນເວົ້າຜ່ານມາ ເຮົາບໍ່ໄດ້ຫວັງວ່າເຮົາຊິໄປເປັນຜູ້ນຳບໍ ຫຼືເປັນຫຍັງ ປະຊາຊົນເຮົາມີຢູ່ພຸ້ນ ເຂົາເລືອກເອົາເອງເຂົາ. ບໍ່ແມ່ນວ່າຊິໄປອັນນະ ວ່າຕໍ່ສູ້ໃນໃຈ 30 ປີແລ້ວ ຕໍ່ສູ້ໃນໃຈ ບໍ່ເຫັນມີຫຍັງວ່າ ມັນກໍບໍ່ເກີດຂຶ້ນມາຈັກເທື່ອນີ້ ຕໍ່ສູ້ໃນຂັ້ນວ່າຕໍ່ໄປນີ້ ເຮົາຕ້ອງເປີດເຜີຍໄປໂລດ ໃຜດີໃຜຊົ່ວ ຜູ້ຮູ້ກໍຕ້ອງເວົ້າແຫຼະ ຄັນບໍ່ແມ່ນອຳກັນໄປເລື້ອຍໆ ກໍເຫັນເຮົາຜ່ານມາແລ້ວແມ່ນບໍ່ເນາະ ທ່ານຄຳສິງ? ໂດຍ. ຜ່ານມາເຫັນບໍ່ ເຮົາກໍເຫັນມາແລ້ວ ກໍຍ້ອນວ່າ ຍ້ອນຫຍັງມັນຈັ່ງເສຍ ກໍຍ້ອນບໍ່ປາກບໍ່ເວົ້າ ເພິ່ນເຮັດຖືກໝົດ ຄັນເພິ່ນເຮັດ ຄັນໝູ່ເຮັດແລ້ວວ່າບໍ່ຖືກ ແມ່ນບໍ່? ນີ້ແຫຼະ ພີ່ນ້ອງເອີຍ ເຮົາຄິດເອົາເອງໂຕນີ້ ວ່າເຮົາເປັນຫຍັງເຮົາຈຶ່ງມາຢູ່ພີ້ ເຮົາຕ້ອງມາຄິດອັນນ່າ ຄືນຫຼັງວ່າເປັນຫຍັງເຮົາຈຶ່ງມາຢູ່ພີ້ ເປັນຫຍັງເຮົາຈຶ່ງຖິ້ມໄຮ່ຖິ້ມນາ ຖິ້ມເຮືອນຖິ້ມຊານເຮົາ ເຮົາກໍມີພີ່ມີນ້ອງຢູ່ພຸ້ນ ເຮົາກໍບໍ່ໄດ້ຄິດໄດ້ວ່າຊິໄດ້ມາ ໃຜຄິດແດ່ ພີ່ນ້ອງເຮົາຊິຄິດບໍ່ວ່າຊິໄດ້ມາຢູ່ອາເມລິກາ ບໍ່ມີໃຜຄິດຈັກຄົນນະ ຕາມພວກຂ້າຄິດນີ້. ມັນກໍໄດ້ມາ ເຫັນບໍ່ ບັດນີ້ແຫຼະ ປີນີ້ຫຼືວ່າປີໜ້ານີ້ ຄອມມິວນິດມັນຕ້ອງພັງໄປກັນນີ້ກໍບໍ່ຮູ້ ເຮົາກໍພັງກັນໄປຢູ່ນີ້ແຫຼະ ແຕ່ວ່າມັນກໍເປີດເຜີຍອອກ ເປີດເຜີຍອອກເລີຍເດ້ ເຮົາບໍ່ຮູ້ເລີຍ ໃຜຫຼອກໃຜ ວ່າໃຜຕົ້ມໃຜກໍໄດ້. ນີ້ລະພີ່ນ້ອງ ເອົາ ເທົ່ານັ້ນແຫຼະເນາະ ທ່ານຄຳສິງເນາະ ຢູ່ດີມີແຮງເດີ. ຂອບໃຈຫຼາຍ ຢູ່ດີມີແຮງ. ໂອເຄ ຂໍຄວາມຄິດເຫັນໄປວ່າ ເປັນຄົນລາວຄົນໜຶ່ງ ອອກຄວາມຄິດເຫັນວ່າ ບ້ານເມືອງເຮົາມັນມີປະເທດອື່ນມາລຸກລານແລ້ວ ກໍຕ້ອງອອກມາຊ່ອຍກັນນີ້ແຫຼະ. ໂດຍ. ບາຍ. ເຈົ້າ ບາຍ. ເຊີນເດີ ເຊີນພີ່ນ້ອງເຮົາອອກມາເວົ້າ ອອກມາວ່າຕໍ່ສູ້ນຳກັນ. ອັນນີ້ລະເປັນອາວຸດທີ່ທັນສະໄໝທີ່ສຸດຂອງໂລກເຮົາໃນເວລາປັດຈຸບັນນີ້. ດັ່ງນັ້ນພວກເຮົານີ້ເມີນເສີຍບໍ່ໄດ້. ເຫັນເຂົາຂ້າພໍ່ຂ້າແມ່ ເຫັນເຂົາ ພີ່ນ້ອງເຮົາ ເຮົາອົດບໍ່ໄດ້. ຮັລໂຫຼ. ຮັລໂຫຼ ສະບາຍດີ. ເຊີນ ເຊີນ. ຮະ? ຂໍໂທດ ທ່ານໄປເນາະ. ຂໍເຊີນເດີ ມີຫຍັງຢາກເວົ້າ ຢາກວ່າເນາະ ເຊີນເລີຍ. ເອົາ ເຊີນ ເຊີນ. ວ່າເດີ. ເຈົ້າ ສະບາຍດີ ເຊີນເລີຍເດີ ຂ້ານ້ອຍ. ໂອເຄ ຄັນຊັ້ນຂ້ານ້ອຍຈະເວົ້າຕໍ່ເນາະ. ພວກເຮົາບໍ່ສາມາດທີ່ຈະ ໂທມາໃໝ່ເດີ. ເພື່ອນກັບພວກນີ້ໄດ້ ພວກເຮົາຕ້ອງປະຕິເສດ. ສະບາຍດີ. ສະບາຍດີ ສະບາຍດີ. ຮັລໂຫຼ ສະບາຍດີ ເຊີນເລີຍເດີ. ອັນນ່າ ໂອເຄ ມີບັນຫາກ່ຽວກັບເລື່ອງໂທລະສັບເນາະ. ສະບາຍດີ. ເຈົ້າ ເຊີນເລີຍ ເຊີນເລີຍ. ໂອ້ ມັນສາຍຄາກັນນີ້ ໄດ້ຍິນຢູ່ບໍ່? ໄດ້ຍິນບໍ່? ໄດ້ຍິນບໍ່ເນາະ? ໄດ້ຍິນແຈ້ງດີ ເຊີນເລີຍເດີ. ໂອ້ ຮັລໂຫຼ ສະບາຍດີ. ເຈົ້າ ສະບາຍດີ ເຊີນເລີຍ ບໍ່ຕ້ອງຖ້າເດີ. ສາຍມັນຕັດກັນແຫຼະ ສາຍນີ້ນະ. ເວົ້າໄປເລີຍ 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 ຟັງຢູ່. ໂອເຄ ຖ້າເພິ່ນບໍ່ເວົ້າແລ້ວ ຜູ້ຂ້າຊິເວົ້າຕໍ່ເນາະ ເພາະວ່າພວກເຮົາຕ້ອງປະຕິເສດກັບພວກນີ້. ສະບາຍດີ ສະບາຍດີ ໄດ້ຍິນຢູ່ບໍ່? ໄດ້ຍິນຢູ່ບໍ່? ເຈົ້າໄດ້ຍິນຢູ່ ເຊີນເລີຍ ເຊີນເລີຍ ເຊີນເລີຍ. ອໍ ບໍ່ໄດ້ຍິນກັນຕິນີ້ເນາະ. ໄດ້ຍິນຢູ່ ໄດ້ຍິນຢູ່ ເວົ້າເລີຍ. ໂອ້ ໂອ້ ໂອເຄ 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 ດຽວນີ້ກະຂໍສະໜັບສະໜູນເນາະ ໂຄສົກໃໝ່ ພິທີກອນໃໝ່ເນາະ ເພາະວ່າເພິ່ນອອກມື້ນີ້ກະເປັນມື້ທີ່ດີງາມເນາະ ເພາະວ່າກໍຢາກສະໜັບສະໜູນ ດີໃຈຫຼາຍທີ່ເພິ່ນໄດ້ອອກມາເວົ້າຂ່າວເລື່ອງບ້ານເມືອງດ້ວຍຄວາມຮັກທີ່ເພິ່ນມີໃນໃຈເນາະ. ທາງກັບນີ້ ໂອເຄ ໂອເຄ ອັນນີ້ກໍວ່າເຫັນດີນຳ ແລ້ວກໍສະໜັບສະໜູນເນາະ ແລ້ວກໍມີແຕ່ຢາກໃຫ້ອັນນ່າ ໂອເຄ ຂ້ອຍເວົ້າຢູ່ເດ້ ເຈົ້າໄດ້ຍິນບໍ່ນີ້? ໂອເຄ ກຳລັງເວົ້າຢູ່ນັ້ນນີ້ນະ ຂ້ອຍ ເຊີນເວົ້າເລີຍເດີ ໄດ້ຍິນຢູ່ ໄດ້ຍິນຢູ່ ເຊີນເວົ້າເລີຍ. ເພິ່ນບໍ່ຍິນເຮົາຕິ? ໄດ້ຍິນ ເຊີນເວົ້າເລີຍ ເຊີນເວົ້າເລີຍ ເພິ່ນໄດ້ຍິນຢູ່. ໂອເຄ ໂອເຄ ກໍອັນນີ້ແຫຼະ ມີແຕ່ວ່າຢາກສະໜັບສະໜູນເພິ່ນ ແລ້ວກໍຢາກເຊີນຊວນເນາະ ພີ່ນ້ອງຄົນລາວ ແລະ ທຸກຄົນເນາະ ທີ່ໄດ້ຮັບຂ່າວຄາວທີ່ທາງໂຄສົກໃໝ່ ຫຼື ພິທີກອນໃໝ່ເຮົາໄດ້ອອກມາເວົ້າມື້ນີ້ ອັນນີ້ກໍຢາກຊ່ອຍກຳລັງໃຈ ແລ້ວກໍຢາກຊ່ອຍປະກາດໃຫ້ເພິ່ນຄືກັນເນາະ ໃຫ້ຄົນລາວເຮົາຢູ່ທົ່ວມຸມໂລກນີ້ອອກມາ ແລ້ວກໍເວົ້າຊ່ອຍກັນ ແລ້ວກໍເດີນໜ້ານຳກັນ ເປັນຈັ່ງໃດເຮົາຊິເຖິງເປົ້າໝາຍ. ດຽວນີ້ເຮົາໄດ້ຍິນແລ້ວ ເພິ່ນເວົ້າວ່າຄວາມບໍ່ດີບໍ່ງາມຕ່າງໆ ທີ່ພາກລາວຂອງມີນີ້ນະ ເຂົາຫັນໄປຊັງຄວາມປະເທດອື່ນ ຫັນໄປຊັງຄວາມເຈັບຄວາມແຂວຊີ້ນະ. ສະນັ້ນຢາກຈະໃຫ້ພີ່ນ້ອງເຮົາທຸກທ່ານ ເມື່ອໄດ້ຍິນກັນປະກາດແລ້ວ ກໍໃຫ້ລຸກຂຶ້ນມາ ອອກມາ ໂດຍສະເພາະພີ່ນ້ອງຢູ່ທາງທີ່ປະເທດລາວເນາະ ຢູ່ທີ່ທາງປະເທດລາວນີ້ ໂດຍສະເພາະຢາກໃຫ້ພະຍາຍາມຊອກຄົ້ນຄວ້າຫາຟັງຂ່າວໆທີ່ມັນຈະອອກໄປໃນສຳນັກ ອອກສົດ ຫຼືວ່າເພິ່ນຈະອອກຢູທູບເນາະ. ແຕ່ວ່າຜູ້ໃດທັນເບິ່ງສົດກໍໃຫ້ເບິ່ງສົດ ນີ້ເພິ່ນກຳລັງອອກປະກາດໃໝ່ຢູ່ໃນສະຖານີນີ້. ສະນັ້ນຢາກຈະໃຫ້ພວກເຮົານີ້ກໍຫັນເຂົ້າມາ ຫັນກ້າວເຂົ້າມາ ຈັບມືຜູກແຂນກັນ ແລ້ວກໍຢ່າໄດ້ມີຄວາມຄິດທີ່ແບບສົງໄສກັນອີກ ໃຫ້ເຮົາຄິດວ່ານັກການເມືອງບໍ ຫຼືວ່ານັກຕໍ່ສູ້ທາງດ້ານໃດກໍແລ້ວແຕ່ເນາະ ໃຫ້ມາເປັນທີ່ໜຶ່ງໃຈດຽວກັນ ເພາະວ່າມັນກະເດີນທາງໄປ ບ້ານເມືອງເຮົາກໍຊິລົ້ມຈົມໄປຄືຄຳເວົ້າຫັ້ນແຫຼະ ຫັ້ນແຫຼະເນາະ. ອັນນີ້ກໍຢາກຂໍເຊີນຊວນ ໂດຍສະເພາະນັກຂ່າວ ໂດຍສະເພາະນັກການເມືອງຢູ່ທາງທີວີ ຂ່າວທາງທີວີ ຫຼືວ່າຂ່າວທາງໜັງສືພິມ ຫຼືອັນໃດກໍແລ້ວແຕ່ເນາະ ທີ່ເຮົາມີກັນຢູ່ໃນທາງອາເມລິການີ້ ກໍຢາກໃຫ້ເຂົ້າໃຈກັນເນາະ ມາເປັນຈິດເປັນໃຈກັນ ແລະ ເລັງເປົ້າໝາຍໃສ່ພັກຄອມມູນິດທີ່ປະເທດລາວມັນທຳລາຍພວກເຮົາມາຫຼາຍປີນີ້ ເຮົາຕ້ອງພາກັນມາເປັນຈິດເປັນໃຈເນາະ. ອັນນີ້ກໍຂໍສະໜັບສະໜູນນ້ອງໃໝ່ເຮົາ ໃຫ້ເພິ່ນດຳເນີນງານອອກມາຮັບໃຊ້ພີ່ນ້ອງທຸກຄົນທຸກຄົນ ແລະ ໃຫ້ພວກເຮົາມີຄວາມຫວັງໄວ້ ແລ້ວກໍມີທັງທ່ານໂທເຂົ້າມາ ກໍມີຄວາມຄິດທີ່ດີກັນທຸກຄົນເນາະ. ຄືວ່າບໍ່ດົນບໍ່ນານພວກເຮົາຈະເຫັນຄວາມເປັນຈິງອອກຂຶ້ນມາ ແຕ່ວ່າພວກເຮົາເອົາແທ້ເອົາຈິງເນາະ ບໍ່ຢາກໃຫ້ພວກເຮົານີ້ລໍໆຖອຍໆ ໃຫ້ສູ້ຢ່າງສຸດໃຈເນາະ. ໂອເຄ ມີສ່ຳນັ້ນເນາະ. ມື້ນີ້ກໍຂໍໃຫ້ພີ່ນ້ອງຄົນອື່ນໂທເຂົ້າມາຕື່ມເນາະ. ຂໍໃຫ້ພະເຈົ້າອວຍພອນພີ່ນ້ອງທຸກທ່ານ ແລະ ອວຍພອນສະຖານີລາວຂອງພວກເຮົາໃຫ້ເດີນກ້າວໜ້າຕໍ່ໄປເນາະ. ໂອເຄ ບາຍບາຍ ຂໍພະເຈົ້າອວຍພອນ. ຂອບໃຈຫຼາຍເດີ ອ້າຍເດີ ເຊັ່ນດຽວກັນ. ເພາະວ່າພວກເຮົາເອງຈະເປັນກັນລະຍານະມິດກັບພວກນີ້ບໍ່ໄດ້. ຄຳວ່າກັນລະຍານະມິດນີ້ ພວກເຮົານີ້ບໍ່ສາມາດຈະເປັນເພື່ອນກັບພວກແກວ ກືນກິນຊາດລາວ, ຂ້າຄົນລາວ, ປຸ້ນແຜ່ນດິນຂອງຄົນລາວ, ກົດຂີ່ຂົ່ມເຫັງພີ່ນ້ອງຄົນລາວຂອງພວກເຮົານີ້ ພວກເຮົາຕ້ອງມ້າງພວກນີ້ລົງ ພວກເຮົາໃຫ້ໄດ້. ຮັລໂຫຼ ເຊີນເດີ. ຮັລໂຫຼ ເຊີນເດີ. ຮັລໂຫຼ ສະບາຍດີ. ຮັລໂຫຼ ສະບາຍດີ. ເຈົ້າ ສະບາຍດີ ຂໍເຊີນເລີຍ. ອັນນີ້ມັນໂທມາຈາກອະດີດສີໄພ ແກ້ງສອງຝັ່ງຂອງເນາະ. ອ້າວ ດຽວນີ້ຄືມີຄົນເຂົາໂທເຂົ້າຢູ່ບໍ? ເຊີນເລີຍ ເວົ້າເລີຍ ເວົ້າໄປເລີຍ. ຮັລໂຫຼ ອັນນີ້ແມ່ນໂທມາຈາກອະດີດແກ້ງສອງຝັ່ງຂອງເນາະ. ເຈົ້າ ຂໍເຊີນເດີ ເວົ້າໄປເລີຍເດີ ຟັງຢູ່ ເວົ້າໄປເລີຍ ຟັງຢູ່. ອັນໂທມາຈາກແກ້ງສອງຝັ່ງຂອງເນາະ ທ່ານໄດ້ຍິນບໍ່? ໄດ້ຍິນນະ ຍາລຸງ ເຊີນນະ ຢ່າວ່າເຊີນເດີ ຈັ່ງວ່າ. ອັນນີ້ຂໍເວົ້າວ່າ ຂໍເວົ້າຊີ້ເນາະ ເພາະວ່າອັນນີ້ພໍກັບອັນນ່າ ຄືມີກ້ອງ ຄືຄົນມາເວົ້າເຂົ້າມານີ້ນະ ພໍຊິຢຸດນີ້. ອັນນີ້ແມ່ນໂທມາຈາກອະດີດສີໄພເນາະ ແກ້ງສອງຝັ່ງຂອງ ມາຈາກຫົງແມ່ຍ່າເນາະ ທ່ານຄົງຈະຮູ້ດີເນາະ ຫົງແມ່ຍ່າເນາະ. ພວກຂ້າຂໍເວົ້າວ່າ ພວກຂ້ານີ້ແມ່ນເລືອກລາວ 100 ເປີເຊັນ. ຄົນລາວທັງຫຼາຍຢູ່ຕ່າງປະເທດນີ້ນະ ແຕ່ເມື່ອທົ່ວປະເທດເຮົາແລ້ວ ຄົນລາວທີ່ອົບພະຍົບໄປຢູ່ຕ່າງປະເທດທົ່ວໂລກນີ້ນະ ພວກຂ້າຂໍເວົ້າວ່າ ອັນພວກທີ່ເປັນຂີ້ຂ້າຂອງອັນຮັບໃຊ້ຂອງລັດຖະບານຊຸມແດງໆນີ້ນະ ມັນຄືຈັ່ງໃດ ໄປຟ້ອງເຂົາ ເຫັນດີເຫັນງາມເຂົາ ທັງທີ່ເຂົາໄປເຫັນດີປະເທດເຮົາແລ້ວ ມັນຍັງຟ້ອງເຂົາຢູ່ ໝາຍຄວາມວ່າຈັ່ງໃດ? ອັນພວກນີ້ເປັນພວກທີ່ພວກຂ້າກຽດຊັງທີ່ສຸດ. ອັນພວກເຂົາແທ້ເປັນລາວ ເຂົາຊັງເຮົາຢູ່ແລ້ວ ແຕ່ຄົນເຮົາມາຊັງເຮົາອີກ ຊັງຂວາງເຮົາ ມີແຕ່ຜົນປະໂຫຍດສ່ວນຕົວ ບໍ່ເຫັນແກ່ປະໂຫຍດສ່ວນລວມ. ບ້ານເຮົາເມືອງເຮົາເຮັດໃຫ້ຍົກໃຫ້ເຂົາ ຍັງວ່າເຂົາພັດທະນາ ມັນດີມັນໃດ ເງິນເດືອນບໍ່ໄດ້ກິນພະນັກງານ ມັນດີມັນໃດ ຫົນທາງຖະໜົນມັນສ້າງມັນໃດ ບ່ອນເລື່ອງບໍ່ຄຳ ຕົ້ນໄມ້ຕົ້ນຕອກ ສຳເລັດບໍ່ ສຳເລັດ ຂາຍອອກໃຫ້ຍົກໃຫ້ຕ່າງຊາດ ເອົາເງິນມາລົງທຶນຢູ່ໃນຄັງອີກ ພະນັກງານໄດ້ກິນເງິນເດືອນອີກ ອັນນີ້ວ່າມັນດີ ມັນຈະເລີນອັນນີ້ບໍ່? ພວກມາຮັບໃຊ້ລັດຖະບານຄົນແນວແດງນີ້ນະ ມັນຄືຈັ່ງໃດ ຄືຈັ່ງນີ້ ອັນນີ້ພວກຂ້າຂໍເສຍໃຈທີ່ສຸດນຳພວກທີ່ວ່າເຮັດດີເຮັດງາມເຂົາ ເຂົາໄປເອົາເຈົ້າສະບອງໝາມາຂຶ້ນບໍ ສະບອງຄວາຍມາຂຶ້ນບໍ ຄືໂຮງຮຽນເຈົ້າຫົວເຮືອນຂອງບັກຄົນນີ້ມັນໃສ່ເງິນກັນດຽວ ມັນເຂົາກໍໃສ່ໂລດ ບອກເຂົາ ລູກຫຼານຂຶ້ນເມືອງສູງ ຄືໄປເຮັດວຽກຢູ່ ລູກຫຼານຂຶ້ນເມືອງເຂົານະ ບອກນາຍໂຕ ບອກວ່າໃສ່ໂລດ ໃສ່ເງິນກັນ ຜູ້ເຮັດເອງ ຂໍຝາກຄວາມສະໜິດ ພວກເດັກອັດຕົວສາຍ ພວກນັກໄດ້ຂຶ້ນຫາຍ ພວກຂາຍຊາດ ນີ້ຜູ້ຂ້າຂໍຕົວຈິງແລ້ວ ນີ້ເຂົາລະມືເຮົາເດັດຂາດຕໍ່ສູ້ ເຮົາຊະນະແນ່ນອນ. ຂອບໃຈຫຼາຍໆເດີ. ເຈົ້າ ຂອບໃຈຫຼາຍໆ. ກໍຢາກໃຫ້ອັນຜູ້ຂ້າຂໍເວລາອັນເບຣກຈັກ 5 ນາທີ. ໂອເຄ. ເອົາສາຍໄຟມາສຽບ ເພາະວ່າແບັດເຕີຣີມັນອ່ອນຫຼາຍແລ້ວ. ໂອເຄ. ໂອເຄ ໂອເຄ ເບຣກເດີ. ໂອເຄ ເບຣກ ໂອເຄ. ຕື່ນເຖີດພີ່ນ້ອງຊາວລາວ ທີ່ພາກັນເຂົ້າອົກເຂົ້າໃຈກັນ ຈັບມືຫັນໜ້າຫາກັນ ຈັບມືຫັນໜ້າຫາກັນ ກ່ອນທີ່ເຫດການຈະລ່າຈະສູນ ຕື່ນເຖີດເພື່ອຊາດຂອງເຮົາ ຊາດລາວຄົນລາວຊ່ວຍກັນແກ້ໄຂ ປະເທດຮຽກຮ້ອງຕ້ອງໄປ ປະເທດຮຽກຮ້ອງຕ້ອງໄປ ຮ່ວມພະລັງໃຈໄລ່ໝູ່ມານໜີ ຝຶກຕົນໃຫ້ເສຍສະຫຼະ ຮັກຊາດ ແລະ ກຽດສັກສີ ມອບກາຍຖວາຍຊີວີ ມອບກາຍຖວາຍ ໃຫ້ສົມມັນ